ໂປໂລໄດ້ເດີນທາງມາຮອດເມືອງເດລາເບ ແລະ ເມືອງລີສະທາ. ຢູ່ໃນທີ່ນີ້ມີຄົນທີ່ເຊື່ອຜູ້ໜຶ່ງຊື່ວ່າ ຕີໂມທຽວ. ແມ່ຂອງລາວເປັນຄົນທີ່ເຊື່ອເໝືອນກັນ ແລະ ເປັນຄົນຢິວ, ສ່ວນພໍ່ຂອງລາວນັ້ນເປັນຄົນກຣີກ. ຕີໂມທຽວເປັນຄົນມີຊື່ສຽງດີໃນທ່າມກາງພວກພີ່ນ້ອງທີ່ຢູ່ໃນເມືອງລີສະທາ ແລະ ເມືອງອີໂກນີອົນ. ໂປໂລຕ້ອງການເອົາຕີໂມທຽວໄປນຳ, ດັ່ງນັ້ນ ເພິ່ນຈຶ່ງໃຫ້ລາວຮັບພິທີຕັດ ເພາະເຫັນແກ່ຊາວຢິວຢູ່ໃນເຂດນັ້ນ. ເພິ່ນກະທຳເຊັ່ນນີ້ ເພາະຊາວຢິວທຸກຄົນທີ່ຢູ່ໃນເມືອງເຫຼົ່ານັ້ນຮູ້ວ່າພໍ່ຂອງຕີໂມທຽວເປັນຄົນກຣີກ. ເມື່ອຜ່ານໄປຕາມເມືອງຕ່າງໆ, ເພິ່ນກໍໄດ້ມອບຂໍ້ບັງຄັບ ຊຶ່ງພວກອັກຄະສາວົກກັບບັນດາເຖົ້າແກ່ຢູ່ໃນນະຄອນເຢຣູຊາເລັມໄດ້ຕົກລົງກັນນັ້ນ ໃຫ້ພວກຄົນທີ່ເຊື່ອຮັບຮູ້ ແລະ ໃຫ້ພວກເຂົາປະຕິບັດຕາມ. ດັ່ງນັ້ນ, ຄຣິສຕະຈັກທັງຫຼາຍຈຶ່ງໝັ້ນຄົງໃນຄວາມເຊື່ອ ແລະ ຄົນທີ່ເຊື່ອກໍເພີ່ມຂຶ້ນແຕ່ລະວັນ. ພະວິນຍານບໍລິສຸດເຈົ້າບໍ່ອະນຸຍາດໃຫ້ເພິ່ນປະກາດພະທຳໃນແຂວງເອເຊຍ. ພວກເພິ່ນຈຶ່ງເດີນທາງໄປທົ່ວເຂດແດນຂອງເມືອງຟີເຄຍ ແລະ ເມືອງຄາລາເຕຍ. ເມື່ອພວກເພິ່ນເດີນທາງມາຮອດເຂດຂອງເມືອງມີເຊຍ, ກໍພະຍາຍາມທີ່ຈະເຂົ້າໄປໃນແຂວງບີທີເນຍ, ແຕ່ພະວິນຍານຂອງພະເຢຊູເຈົ້າບໍ່ອະນຸຍາດໃຫ້ພວກເພິ່ນເຂົ້າໄປ. ດັ່ງນັ້ນ, ພວກເພິ່ນຈຶ່ງເດີນທາງຜ່ານໄປຍັງເມືອງມີເຊຍ ແລະ ລົງໄປຍັງເມືອງໂທອາດ. ໃນຄືນນັ້ນ, ໂປໂລໄດ້ເຫັນນິມິດ ແລະ ໃນນິມິດນັ້ນ ເພິ່ນເຫັນຊາຍມາເກໂດເນຍຄົນໜຶ່ງຢືນຢູ່ ແລະ ຮ້ອງຕໍ່ເພິ່ນວ່າ, ຂໍທ່ານຂ້າມມາເມືອງມາເກໂດເນຍພີ້ ເພື່ອຊ່ວຍພວກຂ້ານ້ອຍໄດ້ທ້ອນ. ພໍໂປໂລໄດ້ເຫັນນິມິດນີ້, ພວກເຮົາກໍຕຽມພ້ອມທັນທີເພື່ອຈະອອກໄປຍັງເມືອງມາເກໂດເນຍ, ເພາະພວກເຮົາເຫັນຄັກແນ່ວ່າ ພະເຈົ້າໄດ້ເອີ້ນພວກເຮົາໃຫ້ໄປປະກາດຂ່າວປະເສີດແກ່ຊາວເມືອງນັ້ນ. ພວກເຮົາໄດ້ຈາກເມືອງໂທອາດທາງເຮືອ ແລະ ໄປຍັງເກາະຊາໂມຕາເກ ແລະ ວັນຕໍ່ມາກໍເຖິງເມືອງເນອາໂປລີ. ຈາກທີ່ນັ້ນ, ພວກເຮົາໄດ້ເດີນທາງເຂົ້າໄປຍັງເມືອງຟີລິບປອຍ, ຊຶ່ງເປັນເມືອງເອກໃນແຂວງມາເກໂດເນຍ ແລະ ທັງເປັນເມືອງຂຶ້ນຂອງຊາວໂຣມ. ພວກເຮົາໄດ້ອາໄສຢູ່ໃນເມືອງນີ້ເປັນເວລາຫຼາຍວັນ. ໃນວັນສະບາໂຕ, ພວກເຮົາໄດ້ອອກຈາກປະຕູເມືອງໄປທີ່ຝັ່ງແມ່ນ້ຳ ແລະ ຢູ່ທີ່ນັ້ນ ພວກເຮົາເຄີຍໃຊ້ເປັນບ່ອນສຳລັບພາວະນາອະທິຖານ. ພວກເຮົາຈຶ່ງນັ່ງລົງ ແລະ ໂອ້ລົມກັບພວກແມ່ຍິງທີ່ເຕົ້າໂຮມກັນ. ແມ່ຍິງຄົນໜຶ່ງໃນພວກແມ່ຍິງເຫຼົ່ານີ້ຊື່ວ່າ ລີເດຍ. ນາງມາຈາກເມືອງທົວເຕລາ ແລະ ເປັນແມ່ຄ້າຂາຍຜ້າສີມ່ວງອ່ອນ ແລະ ທັງເປັນຜູ້ຢຳເກງພະເຈົ້າດ້ວຍ. ເມື່ອນາງຟັງພວກເຮົາກ່າວຢູ່, ອົງພະຜູ້ເປັນເຈົ້າກໍຊົງເປີດຈິດໃຈຂອງນາງໃຫ້ເອົາໃຈໃສ່ຖ້ອຍຄຳທີ່ໂປໂລກຳລັງກ່າວນັ້ນ. ເມື່ອນາງພ້ອມກັບໄທເຮືອນຂອງຕົນໄດ້ຮັບບັບຕິສະມາແລ້ວ, ກໍໄດ້ເຊີນພວກເຮົາວ່າ, ຖ້າພວກທ່ານເຫັນວ່າຂ້ານ້ອຍເປັນຜູ້ເຊື່ອໃນອົງພະຜູ້ເປັນເຈົ້າ, ເຊີນເຂົ້າມາພັກອາໄສໃນເຮືອນຂອງຂ້ານ້ອຍ. ແລະ ນາງໄດ້ວອນຂໍຈົນພວກເຮົາຂັດບໍ່ໄດ້. ຢູ່ມາວັນໜຶ່ງ, ພວກເຮົາໄດ້ໄປຍັງບ່ອນພາວະນາອະທິຖານ ແລະ ມີຂ້າທາດຍິງຜູ້ໜຶ່ງມາພົບພວກເຮົາ. ຍິງຜູ້ນີ້ມີຜີຮ້າຍສິງ ເຮັດໃຫ້ນາງດູມໍໄດ້. ນາງດູມໍຫາເງິນໃຫ້ນາຍຂອງຕົນໄດ້ຢ່າງຫຼວງຫຼາຍ. ຍິງນັ້ນໄດ້ຕິດຕາມໂປໂລ ແລະ ພວກເຮົາໄປ ໂດຍຮ້ອງຂຶ້ນວ່າ, ຄົນເຫຼົ່ານີ້ເປັນຜູ້ຮັບໃຊ້ຂອງພະເຈົ້າອົງສູງສຸດ ໄດ້ມາປະກາດເລື່ອງທາງຄວາມພົ້ນໃຫ້ແກ່ພວກເຈົ້າ. ນາງໄດ້ເຮັດຢູ່ຢ່າງນີ້ເປັນເວລາຫຼາຍວັນ, ຈົນໂປໂລລຳຄານໃຈເຕັມທີ, ຈຶ່ງຫັນໜ້າໄປສັ່ງຜີຮ້າຍນັ້ນວ່າ, ໃນນາມພະເຢຊູຄຣິດເຈົ້າ, ກູສັ່ງມຶງໃຫ້ອອກຈາກຍິງຜູ້ນີ້ເສຍ. ມັນກໍອອກຈາກນາງທັນທີທັນໃດ. ເມື່ອພວກນາຍຂອງຍິງນີ້ເຫັນວ່າພວກຕົນໝົດຫວັງທີ່ຈະໄດ້ເງິນໂດຍວິທີນີ້ແລ້ວ, ພວກເຂົາກໍຈັບໂປໂລກັບຊີລາ ແລະ ລາກພວກເພິ່ນເຂົ້າໄປຫາຜູ້ປົກຄອງໃນທີ່ຊຸມນຸມ. ພວກເຂົານຳທ່ານທັງສອງມາຫາພວກຜູ້ປົກຄອງ ແລະ ເວົ້າວ່າ, ສອງຄົນນີ້ເປັນຄົນຢິວ ແລະ ພວກເຂົາໄດ້ກໍ່ການວຸ່ນວາຍຂຶ້ນໃນເມືອງຂອງພວກເຮົາ. ພວກເຂົາປະກາດຮີດຄອງປະເພນີທີ່ຜິດຕໍ່ກົດໝາຍຂອງພວກເຮົາ, ທີ່ພວກເຮົາຊາວໂຣມຮັບເອົາ ຫຼື ປະຕິບັດຕາມບໍ່ໄດ້. ຝ່າຍປະຊາຊົນກໍຮ່ວມໃຈກັນໂຈມຕີໂປໂລ ແລະ ຊີລາດ້ວຍ. ສ່ວນພວກຜູ້ປົກຄອງໄດ້ຈີກເຄື່ອງນຸ່ງຂອງທ່ານທັງສອງ ແລະ ສັ່ງໃຫ້ຂ້ຽນພວກເພິ່ນດ້ວຍໄມ້ແສ້. ຫຼັງຈາກຂ້ຽນພວກເພິ່ນຫຼາຍບາດແລ້ວ ກໍນຳເອົາໄປຂັງຄຸກ ແລະ ສັ່ງຄົນຮັກສາຄຸກໃຫ້ເຝົ້າເບິ່ງພວກເພິ່ນໃຫ້ດີ. ເມື່ອໄດ້ຮັບຄຳສັ່ງຢ່າງນີ້ແລ້ວ, ເຈົ້າໜ້າທີ່ກໍຂັງທ່ານທັງສອງໄວ້ໃນຫ້ອງຊັ້ນໃນ ແລະ ເອົາຕີນໃສ່ຄືໄມ້ໃຫ້ແໜ້ນ. ປະມານທ່ຽງຄືນ, ໂປໂລ ແລະ ຊີລາກໍພາກັນພາວະນາອະທິຖານ, ຮ້ອງເພງສັນລະເສີນພະເຈົ້າ. ພວກນັກໂທດຄົນອື່ນໆກໍຟັງທ່ານທັງສອງຢູ່. ໃນທັນໃດນັ້ນກໍເກີດມີແຜ່ນດິນຫວັ່ນໄຫວອັນໃຫຍ່ ຈົນເຮັດໃຫ້ຮາກຖານຂອງຄຸກສະທ້ານສະເທືອນ, ປະຕູຄຸກທຸກບານໄຂອອກໃນທັນທີ ແລະ ສາຍໂສ້ທຸກສາຍທີ່ລ່າມນັກໂທດທຸກຄົນກໍຫຼຸດອອກ. ເມື່ອເຈົ້າໜ້າທີ່ຕື່ນຂຶ້ນ ແລະ ເຫັນວ່າປະຕູຄຸກທຸກບານໄຂຢູ່, ຈຶ່ງຄິດວ່ານັກໂທດທຸກຄົນປົບໜີໄປແລ້ວ. ດັ່ງນັ້ນ ລາວຈຶ່ງຊັກດາບຂອງຕົນອອກ ແລະ ກຳລັງຈະຂ້າຕົວເສຍ. ແຕ່ໂປໂລຮ້ອງຈົນສຸດສຽງວ່າ, ຢ່າເຮັດຮ້າຍໃຫ້ຕົນເອງ, ພວກເຮົາຍັງຢູ່ທີ່ນີ້ໝົດທຸກຄົນ. ເຈົ້າໜ້າທີ່ຈຶ່ງສັ່ງໃຫ້ຄົນເອົາໂຄມໄຟມາເຍືອງ, ແລ້ວກໍຟ້າວແລ່ນເຂົ້າໄປຫາທັງຕົວສັ່ນເຊັນ ແລະ ຂາບລົງທີ່ຕີນຂອງໂປໂລ ແລະ ຊີລາ, ແລ້ວໄດ້ພາທ່ານທັງສອງອອກມາ ແລ້ວຖາມວ່າ, ທ່ານເອີຍ, ຂ້ານ້ອຍຈະຕ້ອງເຮັດຢ່າງໃດຈຶ່ງຈະໄດ້ລອດພົ້ນ? ພວກເພິ່ນຕອບວ່າ, ຈົ່ງເຊື່ອໃນພະເຢຊູເຈົ້າ, ແລ້ວເຈົ້າກັບຄອບຄົວຂອງເຈົ້າກໍຈະໄດ້ພົ້ນ. ແລ້ວທ່ານທັງສອງກໍກ່າວພະທຳຂອງອົງພະຜູ້ເປັນເຈົ້າສູ່ລາວຟັງ, ພ້ອມກັບທຸກຄົນທີ່ຢູ່ໃນເຮືອນຂອງລາວ. ໃນຊົ່ວໂມງດຽວຂອງກາງຄືນນັ້ນເອງ, ເຈົ້າໜ້າທີ່ກໍພາພວກເພິ່ນໄປລ້າງບາດ, ແລະ ລາວກັບທຸກຄົນໃນຄອບຄົວກໍຮັບບັບຕິສະມາໂດຍທັນທີ. ແລ້ວເຈົ້າໜ້າທີ່ກໍໄດ້ພາໂປໂລກັບຊີລາຂຶ້ນໄປໃນເຮືອນຂອງຕົນ, ແລ້ວໃຫ້ຄົນແຕ່ງອາຫານມາໃຫ້ພວກເພິ່ນກິນ. ລາວກັບຄອບຄົວຂອງລາວຈຶ່ງເຕັມດ້ວຍຄວາມຊົມຊື່ນຍິນດີ, ເພາະບັດນີ້ພວກເຂົາໄດ້ເຊື່ອໃນພະເຈົ້າແລ້ວ. ເມື່ອຮຸ່ງເຊົ້າມາ, ພວກຜູ້ປົກຄອງກໍໃຊ້ພວກເຈົ້າໜ້າທີ່ມາພ້ອມກັບຄຳສັ່ງວ່າ, ຈົ່ງປ່ອຍຄົນເຫຼົ່ານັ້ນໄປເສຍ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງແຈ້ງຄຳສັ່ງນັ້ນແກ່ໂປໂລວ່າ, ພວກຜູ້ປົກຄອງໄດ້ໃຊ້ຄົນມາບອກໃຫ້ປ່ອຍທ່ານທັງສອງໄປ. ເຫດສະນັ້ນ, ບັດນີ້ເຊີນອອກໄປດ້ວຍຄວາມສະຫງົບສຸກເຖີດ. ແຕ່ໂປໂລກ່າວຕໍ່ພວກເຈົ້າໜ້າທີ່ວ່າ, ພວກເຂົາໄດ້ຂ້ຽນເຮົາຜູ້ເປັນສັນຊາດໂຣມຕໍ່ໜ້າມະຫາຊົນ ກ່ອນຈະຕັດສິນຄວາມ, ແລະ ພວກເຂົາກໍຈັບພວກເຮົາຂັງໄວ້ໃນຄຸກ. ມາບັດນີ້, ພວກເຂົາຢາກສົ່ງພວກເຮົາໃຫ້ໜີໄປຢ່າງປິດລັບຊັ້ນບໍ? ເຮັດຢ່າງນີ້ບໍ່ໄດ້. ພວກຜູ້ປົກຄອງຕ້ອງມາທີ່ນີ້ ແລະ ໃຫ້ພວກເຂົາເອງພາພວກເຮົາອອກໄປ. ພວກເຈົ້າໜ້າທີ່ໄດ້ນຳຖ້ອຍຄຳເຫຼົ່ານີ້ໄປລາຍງານຕໍ່ພວກຜູ້ປົກຄອງ. ເມື່ອພວກເຂົາໄດ້ຍິນວ່າໂປໂລ ແລະ ຊີລາເປັນຄົນສັນຊາດໂຣມ, ຕ່າງກໍຕົກໃຈ. ດັ່ງນັ້ນ, ພວກເຂົາຈຶ່ງພາກັນມາຂໍອະໄພໂທດນຳໂປໂລ ແລະ ຊີລາ, ແລ້ວພາທ່ານທັງສອງອອກຈາກຄຸກ ແລະ ຂໍຮ້ອງໃຫ້ໄປຈາກເມືອງນີ້. ເມື່ອໂປໂລ ແລະ ຊີລາອອກຈາກຄຸກແລ້ວ, ກໍໄປທີ່ເຮືອນຂອງນາງລີເດຍ. ໃນທີ່ນັ້ນ, ພວກເພິ່ນໄດ້ພົບພວກພີ່ນ້ອງ ແລະ ເມື່ອກ່າວຄຳໜູນໃຈແລ້ວ, ກໍອຳລາຈາກໄປ. ໂປໂລ ແລະ ຊີລາໄດ້ຜ່ານເມືອງອຳຟີໂປລີ ແລະ ອາໂປໂລເນຍ ແລະ ເດີນທາງມາຮອດເມືອງເທສາໂລນິກ, ຊຶ່ງໃນທີ່ນີ້ມີທຳມະສາລາຂອງຊາວຢິວ. ໂປໂລເຂົ້າໄປໃນທຳມະສາລາຕາມທີ່ເຄີຍປະຕິບັດມາ. ໃນທີ່ນັ້ນ, ເພິ່ນໄດ້ຍົກເອົາຂໍ້ຄວາມໃນພະຄຳພີຂຶ້ນໂຕ້ຕອບກັບປະຊາຊົນເປັນເວລາ 3 ວັນສະບາໂຕ, ໂດຍອະທິບາຍ ແລະ ພິສູດຈາກຂໍ້ພະຄຳພີໃຫ້ພວກເຂົາເຫັນວ່າ ພະຄຣິດຕ້ອງທົນທຸກທໍລະມານ ແລະ ເປັນຄືນມາຈາກຕາຍ. ໂປໂລກ່າວວ່າ, ພະເຢຊູເຈົ້າຜູ້ທີ່ຂ້າພະເຈົ້າປະກາດແກ່ເຈົ້າທັງຫຼາຍ, ຜູ້ນີ້ແຫຼະເປັນພະຄຣິດ. ບາງຄົນໃນພວກເຂົາໄດ້ຮັບເຊື່ອ, ຈຶ່ງເຂົ້າຮ່ວມນຳໂປໂລ ແລະ ຊີລາ, ຕະຫຼອດທັງຊາວກຣີກກຸ່ມໃຫຍ່ທີ່ນະມັດສະການພະເຈົ້າ ແລະ ເມຍຂອງບັນດາຜູ້ນຳຫຼາຍຄົນດ້ວຍ. ແຕ່ພວກຢິວເກີດອິດສາ, ຈຶ່ງຮ່ວມກຳລັງກັບກຸ່ມນັກເລງບາງຄົນຕາມຖະໜົນຫົນທາງ ໃຫ້ກໍ່ການວຸ່ນວາຍຂຶ້ນໃນທ່າມກາງປະຊາຊົນ. ພວກເຂົາສ້າງຄວາມປັ່ນປ່ວນຂຶ້ນໃນຕົວເມືອງ ແລະ ເຂົ້າບຸກລຸກເຮືອນຂອງຊາຍຄົນໜຶ່ງຊື່ວ່າ ຢາຊົນ ເພື່ອຄົ້ນຫາໂປໂລ ແລະ ສີລາ ເພື່ອຈະນຳພວກເພິ່ນອອກມາໃຫ້ປະຊາຊົນ. ແຕ່ເມື່ອບໍ່ພົບ, ພວກເຂົາຈຶ່ງລາກຢາຊົນກັບຜູ້ທີ່ເຊື່ອບາງຄົນໄປຫາຜູ້ປົກຄອງ ແລະ ພາກັນຮ້ອງຂຶ້ນວ່າ, ຄົນເຫຼົ່ານີ້ເປັນພວກຂວາມໂລກມະນຸດ ໄດ້ມາທີ່ນີ້ແລ້ວ ແລະ ຢາຊົນໄດ້ຕ້ອນຮັບພວກເຂົາໄວ້ໃນເຮືອນຂອງຕົນ. ພວກເຂົາຝ່າຝືນກົດໝາຍຂອງຈັກກະພັດໂດຍເວົ້າວ່າ ມີກະສັດອົງອື່ນອີກຊື່ວ່າເຢຊູ. ດ້ວຍຂໍ້ຄວາມເຫຼົ່ານີ້, ພວກເຂົາໄດ້ປຸກລະດົມປະຊາຊົນກັບພວກຜູ້ປົກຄອງໃຫ້ຮ້ອນໃຈຫຼາຍຂຶ້ນ. ພວກເຈົ້າໜ້າທີ່ໄດ້ໃຫ້ຢາຊົນກັບຄົນອື່ນໆຈ່າຍເງິນເປັນຄ່າປະກັນຕົວ, ແລ້ວກໍປ່ອຍທ່ານທັງສອງໄປ. ພໍເຖິງກາງຄືນໃນວັນດຽວກັນນັ້ນ, ຄົນທີ່ເຊື່ອກໍສົ່ງໂປໂລ ແລະ ສີລາໄປທີ່ເມືອງເບເຣຍ. ເມື່ອມາຮອດ, ພວກເພິ່ນກໍເຂົ້າໄປໃນທຳມະສາລາຂອງຊາວຢິວ. ຄົນຢິວໃນເມືອງນີ້ມີຈິດໃຈສູງສົ່ງຫຼາຍກວ່າຄົນຢິວໃນເມືອງເທສາໂລນິກ. ພວກເຂົາມີໃຈເຫຼື້ອມໃສຫຼາຍ ແລະ ຢາກຈະຟັງຖ້ອຍຄຳທີ່ໂປໂລກ່າວ, ແລະ ພວກເຂົາສຶກສາພະຄຳພີທຸກໆວັນ ເພື່ອຢາກຮູ້ວ່າຖ້ອຍຄຳທີ່ໂປໂລກ່າວນັ້ນເປັນຄວາມຈິງແທ້ຫຼືບໍ່. ມີຫຼາຍຄົນໃນພວກເຂົາໄດ້ເຊື່ອ, ພ້ອມທັງພວກແມ່ຍິງຊາວກຣີກທີ່ມີກຽດສູງໃນສັງຄົມ ແລະ ພວກຜູ້ຊາຍຊາວກຣີກດ້ວຍ. ແຕ່ເມື່ອພວກຢິວໃນເມືອງເທສາໂລນິກໄດ້ຍິນຂ່າວວ່າໂປໂລປະກາດພະທຳທີ່ເມືອງເບເຣຍເໝືອນກັນ, ພວກເຂົາຈຶ່ງມາທີ່ເມືອງນີ້ ແລະ ລົງມືປຸກລະດົມປະຊາຊົນໃຫ້ວຸ່ນວາຍຂຶ້ນ. ຝ່າຍຄົນທີ່ເຊື່ອກໍສົ່ງໂປໂລໄປເຖິງແຄມຝັ່ງທະເລໃນທັນທີ. ສ່ວນສີລາກັບຕີໂມທຽວນັ້ນ, ພວກເພິ່ນຍັງພັກຢູ່ໃນເມືອງເບເຣຍ. ຄົນທີ່ນຳສົ່ງໂປໂລນັ້ນກໍໄປກັບພວກເພິ່ນຈົນເຖິງນະຄອນອາແທນ ແລະ ເມື່ອໄດ້ຮັບຄຳສັ່ງຈາກເພິ່ນໃຫ້ບອກສີລາກັບຕີໂມທຽວໃຫ້ມາຫາເພິ່ນໄວທີ່ສຸດເທົ່າທີ່ຈະໄວໄດ້, ແລ້ວພວກເຂົາກໍຈາກໄປ. ໃນຂະນະທີ່ໂປໂລລໍຖ້າສີລາ ແລະ ຕີໂມທຽວຢູ່ທີ່ນະຄອນອາແທນນັ້ນ, ເພິ່ນກໍຂຸ່ນເຄືອງໃຈໜັກ ເມື່ອເຫັນວ່ານະຄອນນີ້ເຕັມໄປດ້ວຍຮູບເຄົາລົບ. ດັ່ງນັ້ນ, ເພິ່ນຈຶ່ງໂຕ້ຕອບພວກຢິວ ແລະ ຄົນຕ່າງຊາດໃນທຳມະສາລາທີ່ນະມັດສະການພະເຈົ້າ ແລະ ທຸກຄົນທີ່ເພິ່ນພົບທຸກວັນຕາມທີ່ສາທາລະນະ. ຄົນມີປັນຍາໃນພວກເອປີກູຣຽວ ແລະ ໃນພວກສະໂຕອິກ ໄດ້ໂຕ້ຕອບກັບໂປໂລດ້ວຍ. ບາງຄົນເວົ້າວ່າ, ຄົນເກັບລ້ຽງຄວາມຮູ້ຜູ້ນີ້ຢາກເວົ້າອັນໃດ? ຄົນອື່ນເວົ້າວ່າ, ເບິ່ງເໝືອນເປັນຜູ້ປະກາດພະທຳພະຕ່າງດ້າວ. ພວກເຂົາເວົ້າເຊັ່ນນີ້ເພາະວ່າໂປໂລປະກາດເຖິງພະເຢຊູເຈົ້າ ແລະ ການເປັນຄືນມາຈາກຕາຍ. ດັ່ງນັ້ນ, ພວກເຂົາຈຶ່ງຈັບເອົາໂປໂລໄປກັບພວກເຂົາ ແລະ ນຳເພິ່ນໄປຢູ່ຕໍ່ໜ້າສະພາອາເຣໂອປາໂກ ແລະ ເວົ້າວ່າ, ບອກໃຫ້ພວກເຮົາຮູ້ຄຳສັ່ງສອນໃໝ່ ຊຶ່ງເຈົ້າເວົ້າເຖິງນັ້ນໄດ້ບໍ່? ບາງເລື່ອງທີ່ພວກເຮົາໄດ້ຍິນເຈົ້າເວົ້າ ຟັງຄືແປກໆ ແລະ ພວກເຮົາຢາກຮູ້ວ່າເລື່ອງນັ້ນໝາຍຄວາມວ່າຢ່າງໃດ? ດ້ວຍວ່າປະຊາຊົນຊາວອາແທນ ແລະ ຊາວຕ່າງດ້າວຊຶ່ງອາໄສຢູ່ທີ່ນັ້ນ ບໍ່ເຄີຍເສຍເວລາກັບສິ່ງອື່ນໃດ ນອກຈາກຈະເວົ້າ ແລະ ຟັງສິ່ງໃໝ່ໆ. ແລ້ວໂປໂລກໍຢືນຂຶ້ນຕໍ່ໜ້າທີ່ປະຊຸມຂອງສະພາອາເຣໂອປາໂກ ແລະ ກ່າວວ່າ, ຊາວນະຄອນອາແທນທີ່ນັບຖື, ຂ້າພະເຈົ້າເຫັນວ່າທ່ານທັງຫຼາຍເປັນຜູ້ປະຕິບັດພະຕ່າງໆຢ່າງຄົນເຄັ່ງຄັດ. ເພາະວ່າເມື່ອຂ້າພະເຈົ້າກຳລັງເດີນທາງຜ່ານເມືອງຂອງພວກທ່ານມາ ແລະ ເບິ່ງຕາມສະຖານທີ່ຕ່າງໆທີ່ພວກທ່ານນະມັດສະການ, ຂ້າພະເຈົ້າເຫັນແທ່ນບູຊາແທ່ນໜຶ່ງ ຊຶ່ງມີຄຳຈາລຶກວ່າ, ແດ່ພະເຈົ້າທີ່ເຮົາບໍ່ຮູ້ຈັກ. ພະເຈົ້າທີ່ທ່ານທັງຫຼາຍນະມັດສະການແຕ່ບໍ່ຮູ້ຈັກ, ແມ່ນພະເຈົ້າອົງນັ້ນແຫຼະທີ່ຂ້າພະເຈົ້າມາປະກາດແກ່ພວກທ່ານ. ພະເຈົ້າອົງທີ່ໄດ້ສ້າງໂລກກັບສິ່ງທັງປວງທີ່ຢູ່ໃນໂລກ, ແມ່ນອົງພະຜູ້ເປັນເຈົ້າຂອງສະຫວັນ ແລະ ແຜ່ນດິນໂລກ. ພະເຈົ້າອົງນີ້ບໍ່ໄດ້ຢູ່ໃນວິຫານທີ່ສ້າງຂຶ້ນດ້ວຍມືຂອງມະນຸດ. ພະອົງບໍ່ຈຳເປັນໃຫ້ມະນຸດຈັດຫາສິ່ງໃດສິ່ງໜຶ່ງໃຫ້ແກ່ພະອົງ, ເພາະວ່າແມ່ນພະອົງເອງທີ່ເປັນຜູ້ໂຜດປະທານຊີວິດ, ລົມຫາຍໃຈ ແລະ ສັບພະທຸກສິ່ງແກ່ມະນຸດທຸກຊາດທຸກພາສາ. ພະອົງໄດ້ສ້າງມະນຸດທຸກຊາດໃຫ້ເກີດມາຈາກມະນຸດຄົນດຽວ ແລະ ໃຫ້ພວກເຂົາຢູ່ທົ່ວພິພົບໂລກ. ພະອົງໄດ້ຊົງກຳນົດເວລາ ແລະ ກຳນົດເຂດທີ່ພວກເຂົາຢູ່ນັ້ນ, ເພື່ອພວກເຂົາຈະໄດ້ສະແຫວງຫາພະເຈົ້າ. ຫວັງວ່າພວກເຂົາຈະຊອກຫາຈົນພົບພະອົງ. ແຕ່ທີ່ຈິງ, ພະອົງບໍ່ຊົງຢູ່ໄກຈາກເຮົາທຸກຄົນ, ເພາະວ່າໃນພະອົງນັ້ນ ພວກເຮົາມີຊີວິດເຄື່ອນໄຫວໄປມາ ແລະ ເປັນຢູ່. ດັ່ງນັກແຕ່ງກາບກອນໃນພວກທ່ານບາງຄົນໄດ້ກ່າວວ່າ, ພວກເຮົາເປັນເຊື້ອສາຍຂອງພະອົງເໝືອນກັນ. ໃນເມື່ອພວກເຮົາເປັນເຊື້ອສາຍຂອງພະເຈົ້າ, ພວກເຮົາກໍບໍ່ຄວນຖືວ່າພະເຈົ້າເປັນຄືຮູບເຄົາລົບ ທີ່ເປັນຄຳ, ທີ່ເປັນເງິນ ຫຼື ເປັນຫີນ, ທີ່ຖືກແກະສະຫຼັກດ້ວຍສິລະປະ, ດ້ວຍສີມືຂອງນາຍຊ່າງຜູ້ຊຳນານ. ໃນສະໄໝທີ່ມະນຸດຍັງໂງ່ບໍ່ຮູ້ຈັກພະເຈົ້າ, ພະອົງກໍບໍ່ຊົງຖືໂທດ. ແຕ່ບັດນີ້ ພະອົງສັ່ງແກ່ມະນຸດທັງປວງໃນທົ່ວທຸກບ່ອນ ໃຫ້ຖິ້ມໃຈເກົ່າເອົາໃຈໃໝ່, ເພາະວ່າພະອົງໄດ້ຊົງກຳນົດວັນໜຶ່ງໄວ້, ຊຶ່ງໃນວັນນັ້ນ ພະອົງຈະຊົງພິພາກສາໂລກຕາມຄວາມຍຸຕິທຳ ໂດຍມະນຸດຜູ້ໜຶ່ງຊຶ່ງພະອົງໄດ້ຊົງຕັ້ງໄວ້. ແລະ ພະເຈົ້າໄດ້ຊົງໂຜດໃຫ້ຄົນທັງປວງມີຄວາມແນ່ໃຈໃນເລື່ອງນີ້ ໂດຍຊົງບັນດານໃຫ້ມະນຸດຜູ້ນັ້ນເປັນຄືນມາຈາກຕາຍ. ເມື່ອພວກເຂົາໄດ້ຍິນໂປໂລກ່າວເຖິງຄວາມເປັນຄືນມາຈາກຕາຍ, ບາງຄົນໃນພວກເຂົາກໍຫົວຂວັນ, ແຕ່ຄົນອື່ນອີກກ່າວວ່າ, ພວກເຮົາຢາກຟັງເຈົ້າເວົ້າເຖິງເລື່ອງນີ້ອີກ. ດັ່ງນັ້ນ, ໂປໂລຈຶ່ງອອກໄປຈາກທີ່ປະຊຸມ. ມີຜູ້ຊາຍບາງຄົນເຂົ້າຮ່ວມກັບໂປໂລ ແລະ ໄດ້ຮັບເຊື່ອ. ຄົນເຫຼົ່ານັ້ນມີດັ່ງນີ້: ດິໂອນີຊີໂອ ຜູ້ເປັນສະມາຊິກຄົນໜຶ່ງຂອງສະພາ, ຍິງຄົນໜຶ່ງຊື່ວ່າ ດາມາຣີ ແລະ ຄົນອື່ນໆອີກດ້ວຍ. ຫຼັງຈາກນັ້ນ, ໂປໂລໄດ້ອອກຈາກນະຄອນອາແທນ ແລະ ໄປຍັງເມືອງໂກລິນໂທ. ໃນທີ່ນີ້, ເພິ່ນໄດ້ພົບຄົນຢິວຜູ້ໜຶ່ງຊື່ວ່າ ອາກິລາ, ຊຶ່ງເກີດຢູ່ທີ່ແຂວງປົນໂຕ ແລະ ຫາກໍມາແຕ່ອີຕາລີກັບເມຍຂອງລາວຊື່ວ່າ ປິສະກິລາ, ເພາະຈັກກະພັດກາລາວດິໂອໄດ້ອອກຄຳສັ່ງໃຫ້ຊາວຢິວທຸກຄົນໜີອອກຈາກນະຄອນໂຣມ. ໂປໂລຈຶ່ງໄປຫາສອງຜົວເມຍນີ້ ແລະ ຢູ່ກັບພວກເຂົາ, ພ້ອມທັງຊ່ວຍວຽກພວກເຂົາ, ເພາະເພິ່ນມີອາຊີບເປັນຊ່າງເຮັດຜ້າເຕັນເໝືອນກັນກັບພວກເຂົາ. ທຸກວັນສະບາໂຕ, ໂປໂລໄດ້ສົນທະນາໂຕ້ຕອບກັບພວກຢິວ ແລະ ພວກກຣີກໃນທຳມະສາລາ ແລະ ພະຍາຍາມໃຫ້ພວກເຂົາຮັບເຊື່ອ. ເມື່ອຊີລາ ແລະ ຕີໂມທຽວກັບມາຈາກເມືອງມາເກໂດເນຍແລ້ວ, ໂປໂລກໍໃຊ້ເວລາທັງໝົດຂອງເພິ່ນປະກາດພະທຳໂດຍເປັນພະຍານແກ່ພວກຢິວວ່າ ພະເຢຊູເຈົ້າແມ່ນພະຄຣິດ. ແຕ່ເມື່ອພວກເຫຼົ່ານັ້ນຂັດຂວາງ ແລະ ກ່າວຄຳຫຍາບຊ້າ, ໂປໂລຈຶ່ງສັ່ນເສື້ອຜ້າຕໍ່ສູ້ພວກເຂົາ ແລະ ເວົ້າວ່າ, ຂໍໃຫ້ໂທດຂອງພວກເຈົ້າຕົກໃສ່ຫົວຂອງພວກເຈົ້າເອງ. ຝ່າຍເຮົາ, ເຮົາບໍ່ມີໂທດ. ຕັ້ງແຕ່ນີ້ໄປ, ເຮົາຈະໄປຫາພວກຕ່າງຊາດ. ດັ່ງນັ້ນ, ເພິ່ນຈຶ່ງໜີຈາກພວກເຂົາ ແລະ ໄປອາໄສຢູ່ທີ່ເຮືອນຂອງຄົນຕ່າງຊາດຜູ້ໜຶ່ງຊື່ວ່າ ຕີໂຢ ຢູສະໂຕ. ຜູ້ນີ້ນະມັດສະການພະເຈົ້າ ແລະ ເຮືອນຂອງລາວກໍຢູ່ໃກ້ທຳມະສາລາ. ກີສະໂປ ຜູ້ເປັນຫົວໜ້າທຳມະສາລາ ກໍໄດ້ເຊື່ອໃນອົງພະຜູ້ເປັນເຈົ້າກັບທຸກຄົນໃນຄອບຄົວຂອງຕົນ. ຊາວໂກລິນໂທຫຼາຍຄົນຜູ້ໄດ້ຍິນພະທຳທີ່ໂປໂລກ່າວ ກໍໄດ້ເຊື່ອ ແລະ ຮັບບັບຕິສະມາ. ມີຄືນໜຶ່ງ, ໂປໂລໄດ້ເຫັນນິມິດ ແລະ ໃນນິມິດນັ້ນ ອົງພະຜູ້ເປັນເຈົ້າໄດ້ກ່າວແກ່ເພິ່ນວ່າ, ຢ່າສູ່ຢ້ານຄົນເຫຼົ່ານີ້, ແຕ່ຈົ່ງກ່າວແກ່ພວກເຂົາຕໍ່ໄປ, ບໍ່ຕ້ອງຢຸດ, ເພາະເຮົາຢູ່ກັບເຈົ້າ. ບໍ່ມີຜູ້ໃດຈະເຮັດຮ້າຍໃຫ້ເຈົ້າໄດ້, ເພາະປະຊາຊົນຂອງພະເຈົ້າໃນເມືອງນີ້ກໍມີຫຼາຍ. ດັ່ງນັ້ນ, ໂປໂລຈຶ່ງຢູ່ໃນເມືອງນີ້ປີໜຶ່ງກັບ 6 ເດືອນ, ສັ່ງສອນພະທຳຂອງພະເຈົ້າໃຫ້ແກ່ປະຊາຊົນ. ເມື່ອຄາລິໂອນໄດ້ຮັບແຕ່ງຕັ້ງໃຫ້ເປັນຜູ້ປົກຄອງແຂວງອາຄາຢາ, ພວກຢິວກໍຮ່ວມກັນຕໍ່ຕ້ານໂປໂລ ແລະ ນຳເພິ່ນໄປຂຶ້ນສານ, ກ່າວຫາວ່າ, ຄົນນີ້ຊັກຊວນປະຊາຊົນໃຫ້ນະມັດສະການພະເຈົ້າໃນທາງທີ່ຜິດກົດໝາຍ. ເມື່ອໂປໂລກຳລັງຈະອອກປາກ, ຝ່າຍຄາລິໂອນກໍກ່າວແກ່ພວກຢິວວ່າ, ໂອ ຊາວຢິວທັງຫຼາຍ, ຖ້າເປັນເລື່ອງຜິດ ຫຼື ການຊົ່ວຊ້າປະການໃດປະການໜຶ່ງ, ສົມຄວນທີ່ເຮົາຈະອົດຟັງພວກເຈົ້າ. ແຕ່ໃນເມື່ອເປັນການໂຕ້ຖຽງກັນເຖິງເລື່ອງຖ້ອຍຄຳກັບຊື່ຕ່າງໆ ແລະ ເລື່ອງກົດບັນຍັດຂອງເຈົ້າທັງຫຼາຍແລ້ວ, ກໍໃຫ້ເປັນທຸລະຂອງພວກເຈົ້າເອງ. ເຮົາບໍ່ຢາກເປັນຜູ້ຕັດສິນໃນເລື່ອງຢ່າງນີ້. ແລ້ວເພິ່ນກໍໄລ່ພວກເຂົາໃຫ້ອອກໄປຈາກສານ. ຈາກນັ້ນ, ພວກເຂົາກໍຈັບໂຊສະເທນຫົວໜ້າທຳມະສາລາ ແລະ ຂ້ຽນຕີລາວຕໍ່ໜ້າສານ. ແຕ່ຄາລິໂອນກໍບໍ່ເຂົ້າຫຍຸ້ງກ່ຽວນຳເລື່ອງນັ້ນຈັກຢ່າງ. ຫຼັງຈາກທີ່ໂປໂລໄດ້ພັກຢູ່ນຳຄົນທີ່ເຊື່ອອີກຫຼາຍວັນ, ເພິ່ນກໍອຳລາພວກເຂົາ ແລະ ລົງເຮືອເດີນທາງໄປສູ່ແຂວງຊີເຣຍ. ປີສະກິລາ ແລະ ອາກິລາກໍເດີນທາງໄປນຳດ້ວຍ. ຢູ່ທີ່ເມືອງເກນເຄໄອ, ກ່ອນລົງເຮືອອອກເດີນທາງ, ໂປໂລໄດ້ແຖຫົວເພາະໄດ້ບະບົນຕົວໄວ້. ເມື່ອເດີນທາງມາເຖິງເມືອງເອເຟໂຊ, ໂປໂລກໍປະປີສະກິລາ ແລະ ອາກິລາໄວ້ຢູ່ໃນເມືອງນີ້. ສ່ວນເພິ່ນນັ້ນເຂົ້າໄປໃນທຳມະສາລາ ແລະ ສົນທະນາໂຕ້ຕອບກັບພວກຢິວ. ເມື່ອບາງຄົນໄດ້ຂໍຮ້ອງໃຫ້ເພິ່ນຢູ່ກັບພວກເຂົາດົນກວ່ານີ້, ເພິ່ນກໍບໍ່ຍິນຍອມ. ແຕ່ເພິ່ນຊ້ຳພັດອຳລາພວກເຂົາໄປ ໂດຍກ່າວວ່າ, ຖ້າແມ່ນນ້ຳພະໄທຂອງພະເຈົ້າ, ເຮົາຈະກັບມາຫາພວກເຈົ້າອີກ. ແລ້ວໂປໂລກໍລົງເຮືອໄປຈາກເມືອງເອເຟໂຊ. ເມື່ອໂປໂລມາຮອດເມືອງກາຍຊາເຣຍ, ເພິ່ນກໍຂຶ້ນໄປຍັງນະຄອນເຢຣູຊາເລັມ ເພື່ອຄຳນັບພີ່ນ້ອງໃນຄຣິສຕະຈັກ, ແລ້ວໄດ້ເດີນທາງໄປທີ່ເມືອງອັນຕິໂອເຄຍ. ຫຼັງຈາກພັກຢູ່ໃນເມືອງນີ້ໄລຍະໜຶ່ງແລ້ວ, ເພິ່ນກໍເດີນທາງຜ່ານແຂວງຄາລາເຕຍ ແລະ ຟີເຄຍເປັນລຳດັບໄປ, ເພື່ອໜູນໃຈພວກຄົນທີ່ເຊື່ອທັງໝົດໃຫ້ເຂັ້ມແຂງຂຶ້ນໃນຄວາມເຊື່ອ. ມີຄົນຢິວຜູ້ໜຶ່ງຊື່ວ່າອາໂປໂລ, ລາວເກີດໃນເມືອງອາເລັກຊານເດຍ ແລະ ໄດ້ມາທີ່ເມືອງເອເຟໂຊ. ລາວເປັນຄົນມີໂວຫານດີດ້ານການເວົ້າ ແລະ ມີຄວາມຊຳນານທາງພະຄຳພີດ້ວຍ. ລາວໄດ້ຮັບການຝຶກຝົນໃນທາງຂອງອົງພະຜູ້ເປັນເຈົ້າ, ແລະ ກ່າວສັ່ງສອນເຖິງເລື່ອງຂອງພະເຢຊູເຈົ້າຢ່າງຖືກຕ້ອງ ແລະ ໜັກແໜ້ນ. ເຖິງປານນັ້ນ, ເພິ່ນເອງກໍຮູ້ພຽງແຕ່ບັບຕິສະມາຂອງໂຢຮັນເທົ່ານັ້ນ. ລາວກ່າວສັ່ງສອນດ້ວຍໃຈກ້າຫານໃນທຳມະສາລາ. ເມື່ອປິສະກິລາ ແລະ ອາກິລາຟັງລາວສັ່ງສອນແລ້ວ, ພວກເຂົາຈຶ່ງຕ້ອນຮັບລາວໄວ້ໃນເຮືອນຂອງຕົນ ແລະ ອະທິບາຍທາງຂອງພະເຈົ້າໃຫ້ລາວຮູ້ຢ່າງຖືກຕ້ອງຕື່ມຂຶ້ນ. ເມື່ອອາໂປໂລຕັດສິນໃຈຈະຂ້າມໄປຍັງແຂວງອາຄາຢາ, ພວກພີ່ນ້ອງໄດ້ໜູນໃຈລາວ ແລະ ໄດ້ຂຽນຈົດໝາຍຝາກໄປເຖິງພີ່ນ້ອງທີ່ເຊື່ອໃນແຂວງອາຄາຢາ ໃຫ້ຕ້ອນຮັບລາວໄວ້. ເມື່ອລາວເດີນທາງມາຮອດ, ລາວກໍຊ່ວຍເຫຼືອຄົນທີ່ໄດ້ເຊື່ອຍ້ອນພະຄຸນຂອງພະເຈົ້າຢ່າງຫຼວງຫຼາຍ, ເພາະລາວໄດ້ໂຕ້ຕອບກັບພວກຢິວຢ່າງແຂງແຮງຕໍ່ໜ້າຄົນທັງຫຼາຍ, ໂດຍອ້າງຂໍ້ພະຄຳພີທີ່ພິສູດໃຫ້ເຫັນວ່າ ພະເຢຊູເຈົ້າຊົງເປັນພະຄຣິດ. ຂະນະທີ່ອາໂປໂລຍັງຢູ່ທີ່ເມືອງໂກລິນໂທນັ້ນ, ໂປໂລກຳລັງຜ່ານໄປທົ່ວເຂດພາກເໜືອໃນແຂວງນີ້ ແລະ ເດີນທາງມາຮອດເມືອງເອເຟໂຊ. ໃນທີ່ນີ້, ໂປໂລໄດ້ພົບສິດບາງຄົນ, ເພິ່ນຖາມພວກເຂົາວ່າ, ເມື່ອພວກເຈົ້າຮັບເຊື່ອນັ້ນ, ພວກເຈົ້າໄດ້ຮັບພະວິນຍານບໍລິສຸດເຈົ້າຫຼືບໍ່? ພວກເຂົາຕອບວ່າ, ພວກເຮົາບໍ່ເຄີຍໄດ້ຍິນຜູ້ໃດເວົ້າວ່າມີພະວິນຍານບໍລິສຸດເຈົ້າ. ແລ້ວໂປໂລຈຶ່ງຖາມພວກເຂົາວ່າ, ຖ້າຢ່າງນັ້ນ, ພວກເຈົ້າໄດ້ຮັບບັບຕິສະມາແນວໃດ? ພວກເຂົາຕອບວ່າ, ບັບຕິສະມາຂອງໂຢຮັນ. ໂປໂລຈຶ່ງບອກວ່າ, ບັບຕິສະມາຂອງໂຢຮັນແມ່ນສຳລັບຄົນທີ່ຖິ້ມໃຈເກົ່າເອົາໃຈໃໝ່, ແລະ ເພິ່ນໄດ້ບອກປະຊາຊົນອິດສະຣາເອນໃຫ້ເຊື່ອໃນຜູ້ທີ່ມາພາຍຫຼັງຕົນ, ຄືເຊື່ອໃນພະເຢຊູເຈົ້າ. ເມື່ອໄດ້ຍິນດັ່ງນີ້, ພວກເຂົາກໍຮັບບັບຕິສະມາໃນນາມຂອງອົງພະເຢຊູເຈົ້າ. ໂປໂລໄດ້ວາງມືໃສ່ພວກເຂົາ, ແລະ ພະວິນຍານບໍລິສຸດເຈົ້າກໍລົງມາເທິງພວກເຂົາ. ພວກເຂົາຈຶ່ງຕັ້ງຕົ້ນປາກພາສາແປກໆ ແລະ ທຳນວາຍ. ຊາຍເຫຼົ່ານີ້ມີດ້ວຍກັນທັງໝົດປະມານ 12 ຄົນ. ເປັນເວລາ 3 ເດືອນທີ່ໂປໂລໄດ້ເຂົ້າໄປໃນທຳມະສາລາ ແລະ ກ່າວກັບປະຊາຊົນດ້ວຍໃຈກ້າຫານ. ເພິ່ນປະກາດເຖິງອານາຈັກຂອງພະເຈົ້າ ແລະ ຊັກຊວນໃຫ້ພວກເຂົາຮັບເຊື່ອ. ແຕ່ມີບາງຄົນໃຈແຂງ ແລະ ບໍ່ຍອມເຊື່ອ, ຊ້ຳຍັງເວົ້າຄຳຫຍາບຊ້າຕໍ່ໜ້າຄົນທັງຫຼາຍເຖິງທາງຂອງອົງພະຜູ້ເປັນເຈົ້າ. ດັ່ງນັ້ນ, ໂປໂລຈຶ່ງໜີຈາກພວກເຂົາ ແລະ ນຳຄົນທີ່ເຊື່ອໄປກັບຕົນ, ແລະ ທຸກໆວັນເພິ່ນໄດ້ໂຕ້ຖຽງຢູ່ໃນຫ້ອງປະຊຸມຂອງທ່ານຕີລາໂນ. ການນີ້ໄດ້ດຳເນີນໄປເປັນເວລາ 2 ປີ, ຈົນວ່າປະຊາຊົນທັງໝົດທີ່ຢູ່ໃນແຂວງເອເຊຍໄດ້ຍິນພະຄຳຂອງອົງພະຜູ້ເປັນເຈົ້າ, ຕະຫຼອດທັງຄົນຢິວ ແລະ ຄົນກຣີກດ້ວຍ. ພະເຈົ້າໄດ້ເຮັດການອັດສະຈັນອັນແປກປະຫຼາດຜ່ານໂປໂລ. ແມ່ນແຕ່ຜ້າເຊັດເຫື່ອກັບຜ້າກັນເປື້ອນທີ່ເພິ່ນໃຊ້, ຊຶ່ງຖືກນຳໄປວາງໃສ່ຄົນເຈັບປ່ວຍ ແລະ ໂລກໄພໄຂ້ເຈັບຕ່າງໆຂອງພວກເຂົາກໍຫາຍດີ, ແລະ ບັນດາຜີຊົ່ວຮ້າຍທີ່ສິງກໍອອກໄປຈາກພວກເຂົາດ້ວຍ. ພວກຢິວບາງຄົນທີ່ທ່ຽວໄປມາເປັນໝໍຂັບໄລ່ຜີຊົ່ວຮ້າຍ ກໍພະຍາຍາມໃຊ້ນາມຊື່ຂອງອົງພະເຢຊູເຈົ້າກະທຳການນີ້ເໝືອນກັນ. ພວກເຂົາສັ່ງຜີຊົ່ວຮ້າຍທີ່ສິງວ່າ, ກູສັ່ງພວກສູໃນນາມຂອງພະເຢຊູເຈົ້າທີ່ໂປໂລປະກາດນັ້ນ. ຍັງມີຢິວຜູ້ໜຶ່ງຊື່ສະເກວາ ເປັນມະຫາປະໂລຫິດ, ມີລູກຊາຍເຈັດຄົນໄດ້ກະທຳການນີ້. ແຕ່ຜີຊົ່ວຮ້າຍທີ່ເຂົ້າສິງໄດ້ຕອບຄົນເຫຼົ່ານັ້ນວ່າ, ພະເຢຊູເຈົ້າ ເຮົາກໍລຶ້ງເຄີຍ ແລະ ໂປໂລ ເຮົາກໍຮູ້ຈັກເໝືອນກັນ, ແຕ່ພວກສູແມ່ນຜູ້ໃດ? ຄົນທີ່ຜີຊົ່ວຮ້າຍເຂົ້າສິງນັ້ນໄດ້ໂດດໃສ່ຄົນເຫຼົ່ານີ້, ຕີຕ່ອຍພວກເຂົາຈົນເປັນບາດຕາມຕົນຕົວ ແລະ ຈີກເສື້ອຜ້າຂອງພວກເຂົາ, ຈົນພວກເຂົາແລ່ນປົບໜີໄປແຕ່ຕົວເປົ່າ. ເລື່ອງນີ້ໄດ້ຊ່າລືໄປເຖິງຫູຄົນທັງຫຼາຍທີ່ຢູ່ໃນເມືອງເອເຟໂຊ, ຕະຫຼອດທັງຄົນຢິວ ແລະ ຄົນກຣີກດ້ວຍ. ປະຊາຊົນທຸກຄົນຕ່າງກໍຢ້ານກົວຫຼາຍທີ່ສຸດ, ແລະ ພະນາມຂອງພະເຢຊູເຈົ້າກໍເປັນທີ່ຍ້ອງຍໍສັນລະເສີນຢ່າງສູງສຸດ. ຄົນໄດ້ມາສາລະພາບບາບກຳ ແລະ ເວົ້າຢ່າງເປີດເຜີຍເຖິງການທີ່ຕົນໄດ້ເຄີຍກະທຳ. ຄົນທີ່ເຄີຍໃຊ້ເວດມົນຄາຖາໄດ້ເອົາຕຳລາຂອງຕົນມາ ແລະ ຈູດໄຟເຜົາຖິ້ມຕໍ່ໜ້າຄົນທັງຫຼາຍ. ຕຳລາເຫຼົ່ານີ້ເມື່ອຕີລາຄາລວມກັນແລ້ວ ທັງໝົດຕົກເປັນເງິນ 50,000 ຫຼຽນ. ຍ້ອນເຫດນັ້ນ, ພະທຳຂອງອົງພະຜູ້ເປັນເຈົ້າຈຶ່ງເກີດຜົນຈະເລີນຂຶ້ນ, ມີໄຊຊະນະຢູ່ດ້ວຍລິດເດດ. ຫຼັງຈາກເຫດການເຫຼົ່ານີ້ແລ້ວ, ໂປໂລກໍຕັດສິນໃຈຜ່ານແຂວງມາເກໂດເນຍ ແລະ ອາຄາຢາ ແລະ ເດີນທາງຕໍ່ໄປທີ່ນະຄອນເຢຣູຊາເລັມ. ເພິ່ນກ່າວວ່າ, ຫຼັງຈາກໄປທີ່ນັ້ນແລ້ວ, ເຮົາຕ້ອງໄປຍັງນະຄອນໂຣມເໝືອນກັນ. ດັ່ງນັ້ນ, ໂປໂລຈຶ່ງໃຊ້ຜູ້ຊ່ວຍຂອງຕົນສອງຄົນຄື ຕີໂມທຽວກັບເອລາສະໂຕ ໄປຍັງແຂວງມາເກໂດເນຍ, ສ່ວນເພິ່ນເອງຍັງພັກຢູ່ຊົ່ວໄລຍະໜຶ່ງທີ່ແຂວງເອເຊຍ. ໃນຄາວນັ້ນໄດ້ເກີດມີການວຸ່ນວາຍອັນໃຫຍ່ຂຶ້ນໃນເມືອງເອເຟໂຊ, ເພາະທາງຂອງອົງພະຜູ້ເປັນເຈົ້າ. ມີຊ່າງເງິນຜູ້ໜຶ່ງຊື່ວ່າ ເດເມທີໂອ, ລາວໄດ້ໃຊ້ເງິນແທ່ງເຮັດຮູບວິຫານຂອງພະອາເຕມາ ແລະ ທຸລະກິດຂອງລາວໄດ້ເຮັດໃຫ້ບັນດາຊ່າງມີລາຍໄດ້ດີ. ດັ່ງນັ້ນ, ລາວຈຶ່ງເອີ້ນບັນດານາຍຊ່າງຂອງຕົນ ແລະ ນາຍຊ່າງອື່ນໆ ທີ່ເຮັດທຸລະກິດເໝືອນກັບຕົນເອງມາປະຊຸມ ແລະ ເວົ້າກັບພວກເຂົາວ່າ, ສະຫາຍທັງຫຼາຍເອີຍ, ພວກເຈົ້າກໍຮູ້ຢູ່ວ່າ ພວກເຮົາໄດ້ຊັບສິນເງິນຄຳມາ ກໍເພາະທຸລະກິດນີ້. ບັດນີ້ພວກເຈົ້າກໍຮູ້ເຫັນໄດ້ໂດຍຕົນເອງແລ້ວວ່າ ສິ່ງທີ່ໂປໂລຊາຍຄົນນີ້ກຳລັງເຮັດນັ້ນເປັນແນວໃດ. ລາວເວົ້າວ່າ ບັນດາຮູບພະທີ່ມືມະນຸດສ້າງຂຶ້ນນັ້ນ ບໍ່ແມ່ນພະທີ່ມີລິດອຳນາດຈັກດີ້, ແລະ ລາວກໍຊັກຊວນຫຼາຍຄົນໃຫ້ເຊື່ອເປັນຜົນສຳເລັດ, ທັງໃນເມືອງເອເຟໂຊນີ້ ແລະ ໃກ້ແຂວງເອເຊຍທັງໝົດດ້ວຍ. ເລື່ອງນີ້ເປັນອັນຕະລາຍແກ່ທຸລະກິດຂອງພວກເຮົາ ທີ່ຈະໃຫ້ເກີດມີຊື່ສຽງບໍ່ດີ. ບໍ່ພຽງແຕ່ເທົ່ານັ້ນ, ປະຊາຊົນຍັງຈະຄິດຕໍ່ໄປອີກວ່າ ວິຫານຂອງພະອາເຕມາເທບທິດາຜູ້ຍິ່ງໃຫຍ່ບໍ່ມີຄວາມສຳຄັນຫຍັງ, ແລະ ຄວາມຍິ່ງໃຫຍ່ຂອງພະນາງກໍຈະຖືກທຳລາຍ, ຊຶ່ງພະນາງເຄີຍເປັນທີ່ນັບຖືຂອງບັນດາຊາວເອເຊຍ ແລະ ຂອງຊາວໂລກທັງໝົດ. ເມື່ອປະຊາຊົນໄດ້ຍິນຖ້ອຍຄຳເຫຼົ່ານີ້, ຕ່າງກໍຄຽດແຄ້ນ ແລະ ຮ້ອງຂຶ້ນວ່າ, ພະອາເຕມາຂອງຊາວເອເຟໂຊຍິ່ງໃຫຍ່! ແລ້ວຄວາມວຸ່ນວາຍກໍໄດ້ລາມໄປທົ່ວທັງເມືອງ. ປະຊາຊົນເຫຼົ່ານັ້ນໄດ້ຈັບເອົາຊາວມາເກໂດເນຍສອງຄົນ ທີ່ເປັນເພື່ອນເດີນທາງຮ່ວມກັບໂປໂລ ຄື ໄຄໂຢ ແລະ ອາລິດຕາໂຂ ແລະ ລາກພວກເພິ່ນເຂົ້າໄປໃນສະໜາມລະຄອນ. ຝ່າຍໂປໂລເອງນັ້ນຢາກເຂົ້າໄປຢູ່ຕໍ່ໜ້າປະຊາຊົນເພື່ອເວົ້າກັບພວກເຂົາ, ແຕ່ພວກຄົນທີ່ເຊື່ອໄດ້ຫ້າມບໍ່ໃຫ້ເພິ່ນໄປ. ມີບາງຄົນໃນພວກເຈົ້າໜ້າທີ່ ຊຶ່ງເປັນເພື່ອນຂອງໂປໂລ ກໍໃຊ້ຄົນໄປວອນຂໍບໍ່ໃຫ້ໂປໂລເຂົ້າໄປກ່າວກັບປະຊາຊົນໃນສະໜາມລະຄອນເຊັ່ນກັນ. ໃນເວລານັ້ນ, ປະຊາຊົນທີ່ເຕົ້າໂຮມກັນຢູ່ນັ້ນກໍເກີດສັບສົນວຸ່ນວາຍ, ຄືບາງພວກກໍຮ້ອງຂຶ້ນແນວໜຶ່ງ ແລະ ອີກບາງພວກກໍຮ້ອງຂຶ້ນແນວອື່ນ, ເພາະຄົນສ່ວນຫຼາຍບໍ່ໄດ້ຮູ້ວ່າພວກເຂົາມາປະຊຸມກັນຍ້ອນເລື່ອງອັນໃດ. ບາງຄົນໃນປະຊາຊົນໄດ້ອະທິບາຍເລື່ອງລາວສູ່ອາເລັກຊານໂດ, ຜູ້ທີ່ພວກຢິວຊຸກໃຫ້ອອກໄປຂ້າງໜ້າ. ແລ້ວອາເລັກຊານເດີກໍໃຊ້ມືເປັນສັນຍານໃຫ້ປະຊາຊົນງຽບ ແລະ ພະຍາຍາມທີ່ຈະກ່າວແກ້ແທນເປັນການປ້ອງກັນ. ແຕ່ເມື່ອປະຊາຊົນຮູ້ວ່າລາວເປັນຄົນຢິວ, ພວກເຂົາຕ່າງກໍຮ້ອງຂຶ້ນພ້ອມກັນເປັນສຽງດຽວຢູ່ປະມານ 2 ຊົ່ວໂມງວ່າ, ພະອາເຕມາຂອງຊາວເອເຟໂຊຍິ່ງໃຫຍ່! ໃນທີ່ສຸດເຈົ້າໜ້າທີ່ຂອງອຳນາດການປົກຄອງເມືອງກໍລະງັບປະຊາຊົນໄດ້. ເພິ່ນເວົ້າວ່າ, ຊາວເມືອງເອເຟໂຊເອີຍ, ຜູ້ໃດກໍຮູ້ວ່າຊາວເມືອງເອເຟໂຊເປັນຜູ້ຮັກສາດູແລວິຫານຂອງພະອາເຕມາ ແລະ ຫີນສັກສິດທີ່ຕົກມາຈາກຟ້າ. ບໍ່ມີຜູ້ໃດດອກທີ່ຈະປະຕິເສດໄດ້. ສະນັ້ນແຫຼະ, ພວກເຈົ້າຄວນສະຫງົບລົງສາ ແລະ ຢ່າເຮັດສິ່ງໃດໂດຍທີ່ບໍ່ຢັ້ງຄິດ. ພວກເຈົ້າໄດ້ນຳເອົາຄົນເຫຼົ່ານີ້ມາ ໂດຍທີ່ພວກເຂົາບໍ່ໄດ້ເປັນຄົນປຸ້ນວິຫານ ຫຼື ເວົ້າໝິ່ນປະໝາດເທບທິດາຂອງພວກເຮົາ. ຖ້າເດເມທຣີໂອກັບບັນດາຄົນງານຂອງລາວເປັນຄວາມກັບຜູ້ໃດ, ວັນກຳນົດທີ່ຈະວ່າຄວາມກໍມີ ແລະ ເຈົ້າໜ້າທີ່ປົກຄອງບ້ານເມືອງກໍມີ. ໃຫ້ພວກເຂົານຳຄວາມໄປຟ້ອງກັນຢູ່ທີ່ນັ້ນສາ. ແຕ່ຖ້າພວກເຈົ້າມີຂໍ້ກ່າວຫາອັນໃດອີກ, ກໍຈົ່ງໃຫ້ໄປຊຳລະຄວາມກັນໄດ້ທີ່ກອງປະຊຸມສານ. ນອກຈາກນັ້ນ, ພວກເຮົາອາດຈະຖືກກ່າວຫາວ່າເປັນຜູ້ກໍ່ຄວາມວຸ່ນວາຍ ຍ້ອນເຫດການທີ່ໄດ້ເກີດຂຶ້ນໃນວັນນີ້ກໍໄດ້, ແລະ ຂໍ້ອ້າງທີ່ຈະຍົກຂຶ້ນມາເປັນເຫດຜົນໃນການເຕົ້າໂຮມຢ່າງນີ້ກໍບໍ່ມີ, ແລະ ພວກເຮົາກໍບໍ່ອາດອະທິບາຍເລື່ອງນີ້ໃຫ້ເປັນທີ່ຈະແຈ້ງໄດ້ດ້ວຍ. ຫຼັງຈາກກ່າວເຊັ່ນນີ້ແລ້ວ, ເພິ່ນກໍສັ່ງໃຫ້ເລີກປະຊຸມ. ກິດຈະການ ບົດທີ 20. ຫຼັງຈາກຄວາມວຸ່ນວາຍສະຫງົບລົງແລ້ວ, ໂປໂລກໍເອີ້ນພວກຄົນທີ່ເຊື່ອມາເຕົ້າໂຮມກັນ ແລະ ກ່າວຄຳໜູນໃຈແກ່ພວກເຂົາຫຼາຍປະການ. ແລ້ວເພິ່ນກໍອຳລາພວກເຂົາ ແລະ ເດີນທາງໄປແຂວງມາເກໂດເນຍ. ເມື່ອຜ່ານຂົງເຂດຕ່າງໆໃນແຂວງນີ້ໄປ, ເພິ່ນກໍກ່າວຄຳໜູນໃຈຫຼາຍປະການແກ່ບັນດາຄົນທີ່ເຊື່ອ, ແລ້ວເພິ່ນກໍເດີນທາງມາເຖິງປະເທດກຣີກ ແລະ ອາໄສຢູ່ທີ່ນີ້ເປັນເວລາ 3 ເດືອນ. ເມື່ອໃກ້ຈະລົງເຮືອໄປແຂວງຊີເຣຍ, ໂປໂລກໍໄດ້ຍິນຂ່າວວ່າ ພວກຢິວກຳລັງວາງແຜນທຳຮ້າຍຕົນ. ດັ່ງນັ້ນ, ເພິ່ນຈຶ່ງຕັດສິນໃຈກັບຄືນໂດຍຜ່ານໄປທາງແຂວງມາເກໂດເນຍ. ຄົນທີ່ໄປກັບເພິ່ນນັ້ນມີດັ່ງນີ້: ໂຊປາເຕ ລູກຊາຍຂອງປີໂລຊາວເມືອງເບເຣຍ, ອາຣິດຕາໂຄ ແລະ ຊາກູໂດ ຊາວເມືອງເທສາໂລນິກ, ໄຄໂຢ ຊາວເມືອງເດລາເບ, ຕີຄິໂກ ແລະ ໂທຟີໂມ ຊາວແຂວງເອເຊຍ ແລະ ຕີໂມທຽວ. ຄົນເຫຼົ່ານີ້ໄດ້ໄປລ່ວງໜ້າກ່ອນ ແລະ ຄອຍຖ້າພວກເຮົາຢູ່ທີ່ເມືອງໂທອາດ. ເມື່ອເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງສິ້ນສຸດລົງແລ້ວ, ພວກເຮົາກໍລົງເຮືອທີ່ເມືອງຟີລິບປອຍ ແລະ ເດີນທາງໄປ. ຫຼັງຈາກ 5 ວັນ ກໍມາພົບຄົນເຫຼົ່ານັ້ນທີ່ເມືອງໂທອາດ ແລະ ພວກເຮົາໄດ້ອາໄສຢູ່ໃນທີ່ນັ້ນໜຶ່ງອາທິດ. ໃນວັນຕົ້ນສັບປະດາ, ພວກເຮົາໄດ້ເຕົ້າໂຮມກັນເພື່ອທຳພິທີຫັກເຂົ້າຈີ່. ໂປໂລໄດ້ໂອ້ລົມກັບພວກຄົນທີ່ເຊື່ອ ເພື່ອສືບຕໍ່ກ່າວພະທຳນັ້ນຈົນເຖິງທ່ຽງຄືນ, ເພາະວ່າວັນຕໍ່ມາເພິ່ນກໍຈະຈາກພວກເຂົາໄປ. ໃນຫ້ອງຊັ້ນເທິງເຮືອນບ່ອນທີ່ພວກເຮົາປະຊຸມກັນນັ້ນ ມີໂຄມໄຟຫຼາຍໜ່ວຍ. ມີຊາຍໜຸ່ມຄົນໜຶ່ງນັ່ງທີ່ປ່ອງຢ້ຽມຊື່ວ່າ ຢູຕິໂຄ. ເມື່ອໂປໂລສືບຕໍ່ກ່າວພະທຳຢູ່ນັ້ນ, ຢູຕິໂຄກໍເຫງົານອນຈົນໃນທີ່ສຸດຫຼັບໄປ ແລະ ຕົກລົງຈາກຊັ້ນສາມ. ເມື່ອພວກເຂົາໂຊມລາວລຸກຂຶ້ນກໍເຫັນວ່າລາວຕາຍແລ້ວ. ໂປໂລຈຶ່ງລົງໄປ ແລະ ກົ້ມກອດລາວໄວ້. ເພິ່ນກ່າວວ່າ, ຢ່າສູ່ວິຕົກເລີຍ. ລາວຍັງມີຊີວິດຢູ່. ແລ້ວເພິ່ນກໍກັບຂຶ້ນໄປເທິງເຮືອນ, ຫັກ ແລະ ກິນເຂົ້າຈີ່ກັບຄົນທີ່ເຊື່ອ. ຫຼັງຈາກໂອ້ລົມສົນທະນາກັບພວກເຂົາເປັນເວລາຍືດຍາວ ຈົນເຖິງຕາເວັນຂຶ້ນແລ້ວ, ໂປໂລກໍຈາກໄປ. ແລ້ວພວກເຂົາໄດ້ນຳເອົາຊາຍໜຸ່ມທີ່ຍັງມີຊີວິດຢູ່ກັບເມືອເຮືອນ ແລະ ມີຄວາມຊົມຊື່ນຍິນດີຢ່າງໃຫຍ່. ພວກເຮົາໄດ້ອອກໄປກ່ອນເພື່ອລົງເຮືອເດີນທາງສູ່ເມືອງອາໂຊ ແລະ ໃນເມືອງນີ້ ໂປໂລຈະຂີ່ເຮືອໄປຕໍ່ກັບພວກເຮົາ. ເພິ່ນໄດ້ບອກໃຫ້ເຮັດເຊັ່ນນີ້ ເພາະເພິ່ນຕັ້ງໃຈວ່າຈະເດີນທາງໄປທີ່ນັ້ນທາງບົກ. ເມື່ອເພິ່ນພົບພວກເຮົາທີ່ເມືອງອາໂຊແລ້ວ, ກໍລົງເຮືອໄປຍັງເມືອງມິເຕເລເນ. ຈາກທີ່ນັ້ນ, ພວກເຮົາໄດ້ລົງເຮືອ ແລະ ເດີນທາງມາເຖິງບ່ອນທີ່ຊື່ກັບເກາະຄີໂອ. ວັນຕໍ່ມາ, ພວກເຮົາກໍມາຮອດທ່າເຮືອເກາະຊາໂມ ແລະ ວັນຕໍ່ມາອີກ, ພວກເຮົາກໍເດີນທາງມາເຖິງເມືອງມິເລໂຕ. ໂປໂລໄດ້ຕັດສິນໃຈຂີ່ເຮືອກາຍເມືອງເອເຟໂຊໄປ ເພື່ອບໍ່ຢາກເສຍເວລາຢູ່ໃນແຂວງເອເຊຍ. ເພິ່ນຢາກຟ້າວໄປເຖິງນະຄອນເຢຣູຊາເລັມໃຫ້ທັນວັນເທດສະການເພັນເຕຄອສເຕ ຖ້າເປັນໄປໄດ້. ແລ້ວໂປໂລກໍໃຊ້ຄົນນຳຂ່າວຈາກເມືອງມິເລໂຕໄປຍັງເມືອງເອເຟໂຊ ເພື່ອຂໍຮ້ອງໃຫ້ພວກເຖົ້າແກ່ໃນຄຣິສຕະຈັກມາພົບ. ເມື່ອພວກເຂົາມາແລ້ວ, ເພິ່ນກໍກ່າວແກ່ພວກເຂົາວ່າ, ທ່ານທັງຫຼາຍກໍຮູ້ແລ້ວວ່າຕະຫຼອດເວລາທີ່ຂ້າພະເຈົ້າຢູ່ກັບພວກທ່ານ, ຂ້າພະເຈົ້າໄດ້ປະພຶດຢ່າງໃດ? ຕັ້ງແຕ່ວັນທີ່ຂ້າພະເຈົ້າໄດ້ຍ່າງເຂົ້າມາໃນແຂວງເອເຊຍ, ຂ້າພະເຈົ້າໄດ້ຮັບໃຊ້ອົງພະຜູ້ເປັນເຈົ້າດ້ວຍຄວາມຖ່ອມຕົວທຸກຢ່າງ, ດ້ວຍນ້ຳຕາໄຫຼ ແລະ ດ້ວຍຜ່ານຜ່າຄວາມຍາກລຳບາກນານາປະການທີ່ຂ້າພະເຈົ້າໄດ້ຮັບ ເພາະການປອງຮ້າຍຂອງພວກຢິວ. ພວກທ່ານກໍຮູ້ແລ້ວວ່າ ຂ້າພະເຈົ້າບໍ່ໄດ້ຖ່ວງດຶງສິ່ງໃດໆທີ່ເປັນຄຸນປະໂຫຍດແກ່ພວກທ່ານ. ຂ້າພະເຈົ້າບໍ່ໄດ້ທໍ້ຖອຍຈາກການປະກາດ ຫຼື ສັ່ງສອນພວກທ່ານຕາມທີ່ປະຊຸມ ແລະ ຕາມບ້ານເຮືອນ. ຂ້າພະເຈົ້າຮຽກຮ້ອງຢ່າງໜັກແໜ້ນເຖິງຄົນຢິວ ແລະ ຄົນຕ່າງຊາດເໝືອນກັນ ໃຫ້ຖິ້ມໃຈເກົ່າເອົາໃຈໃໝ່ ແລະ ກັບຄືນມາຫາພະເຈົ້າ ແລະ ເຊື່ອໃນພະເຢຊູເຈົ້າຂອງພວກເຮົາ. ມາບັດນີ້, ຂ້າພະເຈົ້າຈະໄປຍັງນະຄອນເຢຣູຊາເລັມ ຕາມພະວິນຍານບໍລິສຸດເຈົ້າຊີ້ນຳ ແລະ ບໍ່ຮູ້ວ່າເຫດການຢ່າງໃດຈະເກີດຂຶ້ນກັບຂ້າພະເຈົ້າຢູ່ໃນທີ່ນັ້ນ. ຂ້າພະເຈົ້າຮູ້ແຕ່ວ່າ ຢູ່ໃນທຸກເມືອງ ພະວິນຍານບໍລິສຸດເຈົ້າໄດ້ເຕືອນຂ້າພະເຈົ້າວ່າ ຄົນຈະຈັບຂ້າພະເຈົ້າໃສ່ຄຸກ ແລະ ຈະສ້າງຄວາມລຳບາກອັນໃຫຍ່ຫຼວງໃຫ້ແກ່ຂ້າພະເຈົ້າ. ແຕ່ຂ້າພະເຈົ້າຖືວ່າຊີວິດຂອງຂ້າພະເຈົ້າບໍ່ມີຄ່າແກ່ຂ້າພະເຈົ້າເອງຢ່າງໃດໝົດ, ເພື່ອຂ້າພະເຈົ້າຈະເຮັດໜ້າທີ່ຂອງຂ້າພະເຈົ້າ ແລະ ຈະໄດ້ປະຕິບັດງານທີ່ໄດ້ຮັບມອບໝາຍຈາກອົງພະເຢຊູເຈົ້າໃຫ້ສຳເລັດ, ຄືຈະເປັນພະຍານຢ່າງຄົບຖ້ວນເຖິງເລື່ອງຂ່າວປະເສີດກ່ຽວກັບພະຄຸນຂອງພະເຈົ້ານັ້ນ. ຂ້າພະເຈົ້າໄດ້ທ່ຽວໄປປະກາດເຖິງອານາຈັກຂອງພະເຈົ້າໃນທ່າມກາງພວກທ່ານທຸກຄົນ, ແຕ່ບັດນີ້ຂ້າພະເຈົ້າຮູ້ວ່າ ບໍ່ມີຜູ້ໃດໃນພວກທ່ານຈະເຫັນໜ້າຂ້າພະເຈົ້າອີກຕໍ່ໄປ. ດ້ວຍເຫດນັ້ນ, ໃນວັນນີ້ ຂ້າພະເຈົ້າຈຶ່ງກ່າວເລື່ອງນີ້ແກ່ພວກທ່ານຢ່າງໜັກແໜ້ນວ່າ ຂ້າພະເຈົ້າບໍ່ມີໂທດໃນຊະຕາກຳຂອງພວກທ່ານທຸກຄົນ. ດ້ວຍວ່າຂ້າພະເຈົ້າບໍ່ໄດ້ທໍ້ຖອຍໃນການປະກາດພະປະສົງທຸກຢ່າງຂອງພະເຈົ້າໃຫ້ພວກທ່ານຮູ້. ທ່ານທັງຫຼາຍຈົ່ງລະວັງຕົວເອງໃຫ້ດີ ແລະ ເຝົ້າຮັກສາຝູງແກະທີ່ພະວິນຍານບໍລິສຸດເຈົ້າໄດ້ມອບໄວ້ໃຫ້ພວກທ່ານເປັນຜູ້ດູແລ. ຈົ່ງບຳລຸງລ້ຽງຄຣິສຕະຈັກຂອງພະເຈົ້າ ທີ່ພະອົງເປັນເຈົ້າຂອງ ໂດຍພະບຸດໄດ້ຊົງໄຖ່ມາດ້ວຍພະໂລຫິດຂອງພະອົງເອງ. ຂ້າພະເຈົ້າຮູ້ວ່າ ຫຼັງຈາກຂ້າພະເຈົ້າຈາກໄປແລ້ວ, ຈະມີຝູງໝາໃນທີ່ຮ້າຍກາດເຂົ້າມາໃນທ່າມກາງພວກທ່ານ ແລະ ມັນຈະບໍ່ໄວ້ຊີວິດຂອງຝູງແກະນັ້ນເລີຍ. ໃນທ່າມກາງພວກທ່ານເອງ ຈະມີຄົນເວົ້າປີ້ນຄວາມຈິງ ແລະ ຊັກຊວນເອົາຄົນທີ່ເຊື່ອໃຫ້ຫຼົງໄປຕາມພວກເຂົາ. ດັ່ງນັ້ນ, ຈົ່ງເຝົ້າລະວັງ ແລະ ຈົດຈຳໄວ້ວ່າ ໃນລະຫວ່າງ 3 ປີ, ທັງກາງເວັນ ແລະ ກາງຄືນ, ຂ້າພະເຈົ້າບໍ່ໄດ້ຢຸດຢ່ອນໃນການເຕືອນສະຕິພວກທ່ານທຸກຄົນດ້ວຍນ້ຳຕາໄຫຼ. ມາບັດນີ້, ຂ້າພະເຈົ້າຂໍຝາກພວກທ່ານໄວ້ກັບພະເຈົ້າ ແລະ ໄວ້ກັບພະທຳອັນປະກອບດ້ວຍພະຄຸນ. ພະທຳນັ້ນມີລິດອຳນາດທີ່ຈະສ້າງພວກທ່ານຂຶ້ນໄດ້ ແລະ ຈະໃຫ້ພວກທ່ານໄດ້ຮັບມໍລະດົກ ຊຶ່ງພະເຈົ້າມີໄວ້ສຳລັບຜູ້ຖືກຊຳລະໃຫ້ບໍລິສຸດຂອງພະອົງທຸກຄົນ. ຂ້າພະເຈົ້າບໍ່ໄດ້ໂລບເອົາເງິນ, ເອົາຄຳ ຫຼື ເອົາເສື້ອຜ້າຂອງຜູ້ໃດຜູ້ໜຶ່ງ. ພວກທ່ານເອງກໍຮູ້ຢູ່ແລ້ວວ່າຂ້າພະເຈົ້າໃຊ້ມືທັງສອງຂອງຂ້າພະເຈົ້ານີ້ແຫຼະ ເຮັດວຽກເພື່ອຈັດຫາທຸກສິ່ງທີ່ເພື່ອນຮ່ວມງານກັບຂ້າພະເຈົ້າຕ້ອງການ. ຂ້າພະເຈົ້າໄດ້ເປັນແບບຢ່າງໃຫ້ພວກທ່ານເຫັນໃນທຸກສິ່ງວ່າ ດ້ວຍການເຮັດວຽກອັນໜັກໜ່ວງແບບນີ້ ຈຶ່ງຈະຊ່ວຍເຫຼືອຄົນຍາກຈົນໄດ້, ໂດຍໃຫ້ຄິດເຖິງຖ້ອຍຄຳທີ່ພະເຢຊູເຈົ້າເອງໄດ້ກ່າວໄວ້ວ່າ, ການໃຫ້ເປັນເຫດໃຫ້ມີຄວາມສຸກຫຼາຍກວ່າການຮັບ. ເມື່ອໂປໂລກ່າວເຊັ່ນນີ້ຈົບລົງແລ້ວ, ເພິ່ນກໍຄຸເຂົ່າລົງພາວະນາອະທິຖານຮ່ວມກັບຄົນເຫຼົ່ານັ້ນ. ທຸກຄົນຈຶ່ງຮ້ອງໄຫ້ ແລະ ກອດສັ່ງລາເພິ່ນດ້ວຍຄວາມຮັກແພງ. ພວກເຂົາໂສກເສົ້າຫຼາຍ, ໂດຍສະເພາະຍ້ອນເພິ່ນໄດ້ກ່າວວ່າ ພວກເຂົາຈະບໍ່ເຫັນໜ້າເພິ່ນອີກເລີຍ. ແລ້ວພວກເຂົາກໍພາກັນໄປສົ່ງເພິ່ນເຖິງເຮືອ. ກິດຈະການບົດທີ 21. ເມື່ອພວກເຮົາໄດ້ກ່າວຄຳອຳລາພວກເຂົາແລ້ວກໍຈາກໄປ. ຫຼັງຈາກຂີ່ເຮືອສະເພົາແລ່ນຕົງໄປເກາະໂກດ ແລະ ອີກວັນໜຶ່ງກໍມາເຖິງເກາະໂຣໂດ. ຈາກທີ່ນັ້ນພວກເຮົາກໍໄປເຖິງເມືອງປາຕາລາ. ໃນເມືອງນີ້ພວກເຮົາໄດ້ພົບເຮືອລຳໜຶ່ງ ຊຶ່ງໃກ້ຈະຂ້າມໄປແຂວງຟອຍນີເຊຍ. ດັ່ງນັ້ນ ພວກເຮົາຈຶ່ງລົງເຮືອລຳນີ້ ແລະ ເດີນທາງຕໍ່ໄປ. ຫຼັງຈາກແນມເຫັນເກາະໄຊປຣັສແລ້ວ, ພວກເຮົາກໍເວັ້ນເກາະນັ້ນໄປທາງຊ້າຍ ແລ້ວມຸ່ງໜ້າໄປແຂວງຊີເຣຍ ແລະ ຈອດເຮືອທີ່ທ່າເມືອງຕີເລ, ເພາະໃນເມືອງນີ້ເຮືອຈະຕ້ອງເອົາຂອງບັນທຸກຂຶ້ນທ່າ. ໃນເມືອງຕີເລນີ້ ພວກເຮົາໄດ້ພົບຄົນທີ່ເຊື່ອ ແລະ ໄດ້ພັກຢູ່ກັບພວກເຂົາເປັນເວລາ 7 ວັນ ໂດຍການຊົງນຳພາຂອງພະວິນຍານບໍລິສຸດເຈົ້າ. ສິດເຫຼົ່ານັ້ນໄດ້ບອກໂປໂລບໍ່ໃຫ້ໄປຍັງນະຄອນເຢຣູຊາເລັມ. ແຕ່ເມື່ອອາທິດໜຶ່ງສິ້ນສຸດລົງແລ້ວ, ພວກເຮົາກໍອອກເດີນທາງໄປຕໍ່. ຄົນທີ່ເຊື່ອທຸກຄົນພ້ອມທັງເມຍ ແລະ ລູກໆຂອງພວກເຂົາກໍໄດ້ອອກເມືອງໄປສົ່ງພວກເຮົາທີ່ນອກເມືອງ. ແລ້ວໃນທີ່ນັ້ນທຸກຄົນໄດ້ຄຸເຂົ່າລົງພາວະນາອະທິຖານຮ່ວມກັນທີ່ຫາດຊາຍ, ແລ້ວກໍກ່າວອຳລາຕໍ່ກັນແລະກັນ. ພວກເຮົາຈຶ່ງຂຶ້ນເຮືອຂະນະທີ່ພວກເຂົາກຳລັງກັບຄືນເມືອນັ້ນ. ພວກເຮົາໄດ້ສືບຕໍ່ເດີນທາງໂດຍລົງເຮືອຈາກເມືອງຕີເລ ໄປເຖິງເມືອງປະໂຕເລມາຍ. ໃນເມືອງນີ້ພວກເຮົາໄດ້ໄປຄຳນັບທັກທາຍຄົນທີ່ເຊື່ອ ແລະ ພັກຢູ່ນຳພວກເຂົາໜຶ່ງວັນ. ຕົກວັນໜ້າມາ, ພວກເຮົາໄດ້ຈາກທີ່ນັ້ນ ແລະ ໄປເຖິງເມືອງກາຍຊາເຣຍ. ໃນເມືອງນີ້ ພວກເຮົາໄດ້ພັກຢູ່ທີ່ເຮືອນຂອງຟີລິບ ຜູ້ປະກາດຂ່າວປະເສີດ ທີ່ເປັນຜູ້ໜຶ່ງໃນພວກເຈັດຄົນ ທີ່ໄດ້ຖືກເລືອກໃຫ້ເປັນຜູ້ຊ່ວຍໃນນະຄອນເຢຣູຊາເລັມ. ຟີລິບມີລູກສາວສີ່ຄົນທີ່ບໍ່ທັນແຕ່ງງານເທື່ອ ແລະ ຕ່າງກໍເປັນຜູ້ປະກາດພະທຳ. ພວກເຮົາໄດ້ພັກຢູ່ທີ່ນີ້ເປັນເວລາຫຼາຍວັນ. ມີຜູ້ທຳນວາຍຄົນໜຶ່ງທີ່ລົງມາຈາກແຂວງຢູດາຍຊື່ວ່າອາຄາໂບ. ລາວມາຫາພວກເຮົາ ແລະ ເອົາສາຍຮັດແອວຂອງໂປໂລມັດຕີນມັດມືຂອງຕົນເອງ ແລະ ກ່າວວ່າ, ພະວິນຍານບໍລິສຸດເຈົ້າກ່າວດັ່ງນີ້, ເຈົ້າຂອງສາຍຮັດແອວນີ້ຈະຖືກມັດຢ່າງດຽວກັນນີ້ ໂດຍພວກຢິວໃນນະຄອນເຢຣູຊາເລັມ ແລະ ພວກເຂົາຈະມອບເພິ່ນໃຫ້ແກ່ຄົນຕ່າງຊາດ. ເມື່ອໄດ້ຍິນເຊັ່ນນີ້ແລ້ວ, ພວກເຮົາກັບຄົນອື່ນໆຢູ່ໃນທີ່ນັ້ນ ຕ່າງກໍວອນຂໍໂປໂລບໍ່ໃຫ້ໄປຍັງນະຄອນເຢຣູຊາເລັມ. ແຕ່ໂປໂລຕອບວ່າ, ເປັນຫຍັງພວກເຈົ້າຈຶ່ງຮ້ອງໄຫ້ ແລະ ເຮັດໃຫ້ເຮົາເສຍກຳລັງໃຈເຊັ່ນນີ້? ເຮົາຕຽມພ້ອມບໍ່ແມ່ນແຕ່ໃຫ້ພວກເຂົາມັດເຮົາໃນນະຄອນເຢຣູຊາເລັມເທົ່ານັ້ນ, ແຕ່ພ້ອມທີ່ຈະຕາຍຢູ່ໃນທີ່ນັ້ນອີກດ້ວຍ, ເພື່ອເຫັນແກ່ພະນາມຂອງອົງພະເຢຊູເຈົ້າ. ເມື່ອພວກເຮົາບໍ່ສາມາດຊັກຊວນໃຫ້ເພິ່ນປ່ຽນໃຈໄດ້, ພວກເຮົາຈຶ່ງຢຸດວອນຂໍເພິ່ນ ແລະ ເວົ້າວ່າ, ຂໍໃຫ້ເປັນໄປຕາມນ້ຳພະໄທຂອງອົງພະຜູ້ເປັນເຈົ້າເທີ້ນ. ຫຼັງຈາກພັກເຊົາຢູ່ທີ່ນັ້ນ, ພວກເຮົາກໍຈັດແຈງເອົາສິ່ງຂອງ ແລ້ວກໍຂຶ້ນເມືອຍັງນະຄອນເຢຣູຊາເລັມ. ມີລູກສິດບາງຄົນທີ່ມາຈາກເມືອງກາຍສາເລຍ ໄດ້ເດີນທາງໄປກັບພວກເຮົາເໝືອນກັນ. ພວກເຂົາໄດ້ພາພວກເຮົາໄປຫາຜູ້ໜຶ່ງຊື່ມານາໂຊນ, ຊາວເກາະໄຊປຣັດ, ເປັນລູກສິດເກົ່າແກ່, ຊຶ່ງພວກເຮົາຈະພັກອາໄສຢູ່ກັບຜູ້ນັ້ນ. ເມື່ອພວກເຮົາມາເຖິງນະຄອນເຢຣູຊາເລັມ, ພວກຄົນທີ່ເຊື່ອກໍຕ້ອນຮັບພວກເຮົາດ້ວຍຄວາມຍິນດີ. ວັນຕໍ່ມາ, ໂປໂລກັບພວກເຮົາໄດ້ໄປຢ້ຽມຢາມຢາໂກໂບ ແລະ ເຖົ້າແກ່ທຸກຄົນໃນຄຣິສຕະຈັກກໍມີໜ້າຢູ່ທີ່ນັ້ນດ້ວຍ. ເມື່ອໂປໂລທັກທາຍກັບເຂົາເຫຼົ່ານັ້ນທຸກຄົນແລ້ວ, ເພິ່ນຈຶ່ງລາຍງານຢ່າງລະອຽດເຖິງທຸກສິ່ງ ຊຶ່ງພະເຈົ້າໄດ້ກະທຳໃນທ່າມກາງຄົນຕ່າງຊາດ ໂດຍຜ່ານທາງພາລະກິດຂອງຕົນ. ຫຼັງຈາກຮັບຟັງແລ້ວ, ທ່ານເຫຼົ່ານີ້ຕ່າງກໍສັນລະເສີນພະເຈົ້າ, ແລ້ວພວກເຂົາກໍກ່າວແກ່ໂປໂລວ່າ, ອ້າຍເອີຍ, ເຈົ້າກໍເຫັນຊາວຢິວຫຼາຍໝື່ນຄົນໄດ້ວາງໃຈເຊື່ອ, ແລະ ຄົນພວກນີ້ກໍຮ້ອນຮົນໃຈໃນການທີ່ເຊື່ອຖືກົດບັນຍັດຢ່າງເຄັ່ງຄັດ. ພວກເຂົາໄດ້ຍິນຂ່າວວ່າ ທ່ານສັ່ງສອນພວກຢິວທຸກຄົນທີ່ຢູ່ທ່າມກາງຄົນຕ່າງຊາດນັ້ນ ໃຫ້ປະຖິ້ມກົດບັນຍັດຂອງໂມເຊ, ໂດຍບອກພວກເຂົາບໍ່ໃຫ້ເຮັດພິທີຕັດແກ່ລູກໆ ແລະ ບໍ່ໃຫ້ຍຶດຖືຮີດເກົ່າຄອງຫຼັງຂອງຢິວຕໍ່ໄປ. ພວກເຂົາຄົງໄດ້ຍິນວ່າທ່ານມາທີ່ນີ້ແລ້ວຢ່າງແນ່ນອນ. ດັ່ງນັ້ນຄວນຈະເຮັດຢ່າງໃດ? ເພາະສະນັ້ນ, ຈົ່ງເຮັດຕາມສິ່ງທີ່ເຮົາບອກທ່ານ. ສິ່ງທີ່ພວກເຮົາຢາກໃຫ້ທ່ານເຮັດ ຄືເຮົາມີຊາຍສີ່ຄົນທີ່ໄດ້ບະບົນຕົວໄວ້. ຈົ່ງນຳພວກເຂົາໄປ ແລະ ໃຫ້ທ່ານເຂົ້າຮ່ວມພິທີຊຳລະຕົວກັບພວກເຂົາ ແລະ ຈ່າຍຄ່າທຳນຽມຊຳລະຕົວໃຫ້ແກ່ພວກເຂົາດ້ວຍ, ແລ້ວພວກເຂົາຈຶ່ງສາມາດແຖຫົວຂອງພວກຕົນໄດ້. ແລ້ວຄົນທັງຫຼາຍຈະໄດ້ຮູ້ວ່າ ເລື່ອງທີ່ພວກເຂົາໄດ້ຍິນເຖິງທ່ານນັ້ນ ບໍ່ເປັນຄວາມຈິງຈັກຂໍ້, ແຕ່ທ່ານເອງເປັນຜູ້ຍຶດຖື ແລະ ປະຕິບັດຕາມກົດບັນຍັດຢູ່. ສ່ວນຄົນຕ່າງຊາດທີ່ຮັບເຊື່ອແລ້ວນັ້ນ, ພວກເຮົາໄດ້ສົ່ງຈົດໝາຍແຈ້ງໃຫ້ພວກເຂົາຊາບເຖິງສິ່ງທີ່ພວກເຮົາໄດ້ຕົກລົງກັນ, ຄືໃຫ້ງົດຈາກການກິນອາຫານທີ່ໄດ້ຖວາຍແກ່ຮູບເຄົາລົບແລ້ວ, ໃຫ້ງົດຈາກການກິນເລືອດໃດໆທັງສິ້ນ, ໃຫ້ງົດຈາກການກິນສັດທີ່ຕາຍເພາະຖືກຮັດຄໍ ແລະ ໃຫ້ຫຼີກເວັ້ນຈາກການຫຼິ້ນຊູ້. ໂປໂລຈຶ່ງພາສີ່ຄົນນັ້ນໄປ ແລະ ວັນຕໍ່ມາກໍໄດ້ຊຳລະຕົວດ້ວຍກັນກັບພວກເຂົາ. ແລ້ວເພິ່ນກໍເຂົ້າໄປໃນບໍລິເວນພະວິຫານ ແລະ ປະກາດວັນທີ່ການຊຳລະຕົວນັ້ນຈະສຳເລັດ, ຄືວັນທີ່ຈະນຳເຄື່ອງບູຊາມາຖວາຍສຳລັບພວກເຂົາແຕ່ລະຄົນ. ແຕ່ພໍເມື່ອ 7 ວັນນັ້ນໃກ້ຈະສິ້ນສຸດລົງ, ພວກຢິວບາງຄົນທີ່ມາຈາກແຂວງເອເຊຍ ໄດ້ເຫັນໂປໂລໃນບໍລິເວນພະວິຫານ. ພວກເຂົາຈຶ່ງປຸກລະດົມປະຊາຊົນທັງໝົດໃຫ້ຈັບໂປໂລ. ພວກເຂົາຮ້ອງຂຶ້ນວ່າ, ຊ່ວຍແດ່, ຊາວອິດສະຣາເອນເອີຍ! ຄົນນີ້ແຫຼະໄປທຸກທີ່ທຸກບ່ອນ, ໄດ້ສັ່ງສອນທຸກຄົນໃຫ້ຕໍ່ສູ້ປະຊາຊົນອິດສະຣາເອນ, ກົດບັນຍັດຂອງໂມເຊ ແລະ ພະວິຫານນີ້, ແລະ ບັດນີ້ລາວຍັງບັງອາດນຳຄົນຕ່າງຊາດເຂົ້າມາບໍລິເວນພະວິຫານ ແລະ ເຮັດໃຫ້ບ່ອນສັກສິດນີ້ເສື່ອມເສຍ. ພວກເຂົາເວົ້າເຊັ່ນນີ້ກໍເພາະພວກເຂົາໄດ້ເຫັນໂທຟິໂມ ຊາວເມືອງເອເຟໂຊ ຢູ່ກັບໂປໂລຢູ່ໃນເມືອງ, ແລະ ພວກເຂົາຄິດວ່າໂປໂລໄດ້ນຳເອົາຄົນນີ້ເຂົ້າໄປໃນບໍລິເວນພະວິຫານດ້ວຍ. ແລ້ວຄົນທັງນະຄອນກໍເກີດອົນລະວົນ ແລະ ທຸກຄົນຕ່າງກໍແລ່ນໄປທຸກຈອກທຸກແຈ. ກຸ່ມຄົນເຫຼົ່ານີ້ໄດ້ຈັບໂປໂລ ແລະ ລາກເພິ່ນອອກຈາກບໍລິເວນພະວິຫານ ແລະ ປະຕູພະວິຫານກໍອັດລົງໃນທັນທີ. ຂະນະທີ່ພວກເຂົາກຳລັງພະຍາຍາມຈະຂ້າໂປໂລຢູ່ນັ້ນ, ນາຍພັນຜູ້ບັນຊາການທະຫານໂຣມກໍໄດ້ຮັບແຈ້ງວ່າ ທົ່ວທັງນະຄອນເຢຣູຊາເລັມເກີດອົນລະວົນວຸ່ນວາຍຂຶ້ນ. ນາຍພັນຈຶ່ງນຳເອົານາຍຮ້ອຍ ແລະ ພົນທະຫານແລ່ນອອກໄປຍັງປະຊາຊົນທັນທີ. ເມື່ອປະຊາຊົນເຫັນນາຍພັນກັບທະຫານ, ພວກເຂົາກໍຢຸດຕົບຕີໂປໂລ. ດັ່ງນັ້ນ, ນາຍພັນຈຶ່ງຍ່າງເຂົ້າໄປຫາໂປໂລ ແລະ ຈັບເພິ່ນ, ໂດຍສັ່ງໃຫ້ທະຫານເອົາໂສ້ສອງເສັ້ນລ່າມເພິ່ນໄວ້. ແລ້ວນາຍພັນກໍຖາມວ່າ, ເຈົ້າແມ່ນຜູ້ໃດ ແລະ ໄດ້ເຮັດຫຍັງແດ່? ຄົນໃນປະຊາຊົນນັ້ນ ຕ່າງກຸ່ມຕ່າງກໍຮ້ອງຂຶ້ນຄົນລະຢ່າງລະແນວ. ເມື່ອນາຍພັນເອົາຄວາມແນ່ນອນອັນໃດບໍ່ໄດ້ ໃນທ່າມກາງຄວາມສັບສົນວຸ່ນວາຍເຊັ່ນນີ້, ດັ່ງນັ້ນ ເພິ່ນຈຶ່ງສັ່ງໃຫ້ຄຸມຕົວໂປໂລເຂົ້າໄປໃນຄ້າຍທະຫານ. ຂະນະທີ່ໂປໂລມາກັບພວກເຂົາເຖິງຂັ້ນໄດ, ພວກທະຫານຈຳຕ້ອງຍົກໂປໂລຂຶ້ນ, ເພາະປະຊາຊົນສະແດງພຶດຕິການຮຸນແຮງຫຼາຍ. ປະຊາຊົນເຫຼົ່ານັ້ນຕິດຕາມໂປໂລໄປ ແລະ ຮ້ອງຂຶ້ນວ່າ, ຈົ່ງເອົາມັນໄປ ຂ້າຖິ້ມເສຍ! ຂະນະທີ່ພວກທະຫານກຳລັງຈະນຳໂປໂລເຂົ້າໄປໃນຄ້າຍ, ເພິ່ນກໍກ່າວແກ່ນາຍພັນວ່າ, ຂ້ານ້ອຍຂໍເວົ້າບາງສິ່ງກັບທ່ານແດ່ໄດ້ບໍ່? ນາຍພັນຖາມວ່າ, ເຈົ້າຮູ້ຈັກພາສາກຣີກບໍ່? ຖ້າດັ່ງນັ້ນ, ເຈົ້າກໍບໍ່ແມ່ນຄົນເອຢິບຜູ້ນັ້ນ ທີ່ໃນມໍ່ໆມານີ້ໄດ້ກໍ່ການວຸ່ນວາຍຂຶ້ນ ແລະ ນຳເອົານັກກໍ່ການຮ້າຍ 4000 ຄົນ ໜີໄປຍັງຖິ່ນແຫ້ງແລ້ງກັນດານແມ່ນບໍ່? ໂປໂລຕອບວ່າ, ຂ້ານ້ອຍເປັນຄົນຢິວ, ເກີດທີ່ເມືອງຕາໂຊ ໃນແຂວງກິລິເກຍ ແລະ ເປັນປະຊາຊົນຂອງເມືອງໜຶ່ງທີ່ສຳຄັນ. ຂໍທ່ານອະນຸຍາດໃຫ້ຂ້ານ້ອຍກ່າວແກ່ປະຊາຊົນແດ່ທ້ອນ. ເມື່ອນາຍພັນອະນຸຍາດແລ້ວ, ໂປໂລກໍຢືນຂຶ້ນທີ່ຂັ້ນໄດ ແລະ ໃຊ້ມືເຮັດສັນຍານໃຫ້ປະຊາຊົນງຽບ. ເມື່ອພວກເຂົາງຽບແລ້ວ, ໂປໂລກໍກ່າວແກ່ພວກເຂົາເປັນພາສາເຮັບເລີວ່າ, ພີ່ນ້ອງ ແລະ ທ່ານຜູ້ອາວຸໂສເອີຍ, ຂໍຟັງຄຳໃຫ້ການທີ່ຂ້າພະເຈົ້າຈະກ່າວແກ້ຄະດີຕໍ່ໜ້າທ່ານທັງຫຼາຍໃນບັດນີ້ດ້ວຍເຖີດ. ເມື່ອປະຊາຊົນໄດ້ຍິນໂປໂລກ່າວກັບພວກເຂົາເປັນພາສາເຮັບເລີ, ພວກເຂົາທຸກຄົນກໍມິດງຽບລົງກວ່າເກົ່າ. ຈາກນັ້ນໂປໂລຈຶ່ງກ່າວຕໍ່ໄປວ່າ, ຂ້າພະເຈົ້າເປັນຄົນຢິວ, ເກີດທີ່ເມືອງຕາໂຊ ໃນແຂວງກິລິເກຍ, ແຕ່ຂ້າພະເຈົ້າໄດ້ໃຫຍ່ຂຶ້ນຢູ່ທີ່ນະຄອນເຢຣູຊາເລັມນີ້ເອງ ແລະ ເຄີຍເປັນລູກສິດຂອງອາຈານຄາມາລີເອນ, ຜູ້ທີ່ໄດ້ສັ່ງສອນຂ້າພະເຈົ້າໃຫ້ຮູ້ກົດບັນຍັດຂອງບັນພະບຸລຸດຂອງພວກເຮົາຢ່າງເຄັ່ງຄັດ, ເຄີຍຮ້ອນຮົນໃນການອຸທິດຕົວແກ່ພະເຈົ້າ ເໝືອນທ່ານທຸກຄົນໃນວັນນີ້. ຂ້າພະເຈົ້າໄດ້ຂົ່ມເຫງຄົນທັງຫຼາຍທີ່ຖືໃນທາງນັ້ນຈົນພວກເຂົາເສຍຊີວິດ. ຂ້າພະເຈົ້າໄດ້ຈັບເອົາຊາຍ, ຍິງ ແລະ ນຳພວກເຂົາໄປຂັງຄຸກ. ເລື່ອງນີ້ມະຫາປຸໂລຫິດກັບບັນດາເຖົ້າແກ່ທີ່ເປັນສະມາຊິກຂອງສະພາສູງສຸດທຸກຄົນຄົງຢືນຢັນໄດ້ວ່າຂ້າພະເຈົ້າເວົ້າຄວາມຈິງ. ຂ້າພະເຈົ້າໄດ້ຮັບໜັງສືຈາກພວກເພິ່ນ ແລະ ຖືໄປຍັງບັນດາພີ່ນ້ອງຊາວຢິວທີ່ເມືອງດາມາສກັດ ເພື່ອຈະຈັບເອົາພວກຄົນທີ່ເຊື່ອຢູ່ໃນທີ່ນັ້ນ ແລະ ນຳພວກເຂົາມາຍັງນະຄອນເຢຣູຊາເລັມເພື່ອລົງໂທດ. ຂະນະທີ່ຂ້າພະເຈົ້າກຳລັງເດີນທາງໄປນັ້ນ ແລະ ໃກ້ຈະເຖິງເມືອງດາມາສກັດໃນເວລາປະມານທ່ຽງວັນ, ກໍມີແສງສະຫວ່າງກ້າຈາກທ້ອງຟ້າສ່ອງລົງມາອ້ອມຕົວຂ້າພະເຈົ້າ. ຂ້າພະເຈົ້າລົ້ມລົງທີ່ພື້ນດິນ ແລະ ໄດ້ຍິນສຽງໜຶ່ງກ່າວຕໍ່ຂ້າພະເຈົ້າວ່າ, ໂຊໂລ, ໂຊໂລເອີຍ, ເປັນຫຍັງເຈົ້າຈຶ່ງຂົ່ມເຫງເຮົາ? ຂ້າພະເຈົ້າຖາມອອກໄປວ່າ, ພະອົງເຈົ້າເອີຍ, ພະອົງແມ່ນຜູ້ໃດ? ແລ້ວພະອົງຕອບຂ້າພະເຈົ້າວ່າ, ເຮົາແມ່ນເຢຊູໄທນາຊາເຣັດ, ຜູ້ທີ່ເຈົ້າຂົ່ມເຫງນັ້ນແຫຼະ. ບັນດາຄົນທີ່ຢູ່ກັບຂ້າພະເຈົ້າໄດ້ເຫັນແສງສະຫວ່າງນັ້ນ, ແຕ່ບໍ່ໄດ້ຍິນສຽງຂອງຜູ້ທີ່ກຳລັງກ່າວກັບຂ້າພະເຈົ້າ. ຂ້າພະເຈົ້າຖາມວ່າ, ພະອົງເຈົ້າເອີຍ, ຂ້ານ້ອຍຈະຕ້ອງເຮັດແນວໃດ? ອົງພະຜູ້ເປັນເຈົ້າຈຶ່ງກ່າວແກ່ຂ້າພະເຈົ້າວ່າ, ຈົ່ງລຸກຂຶ້ນ ແລະ ເຂົ້າໄປໃນເມືອງດາມາສກັດ. ຢູ່ທີ່ນັ້ນຈະມີຄົນບອກເຈົ້າເຖິງສິ່ງທັງໝົດທີ່ພະເຈົ້າໄດ້ກຳນົດໃຫ້ເຈົ້າເຮັດ. ຂ້າພະເຈົ້າຕາບອດຍ້ອນແສງສະຫວ່າງກ້ານັ້ນ. ດັ່ງນັ້ນ, ເພື່ອນຮ່ວມເດີນທາງກັບຂ້າພະເຈົ້າຈຶ່ງຈູງມືຂ້າພະເຈົ້າ ແລ້ວພາເຂົ້າໄປໃນເມືອງດາມາສກັດ. ໃນເມືອງນີ້ມີຊາຍຄົນໜຶ່ງຊື່ວ່າອານາເນຍ. ເພິ່ນເປັນຜູ້ຢຳເກງພະເຈົ້າ ແລະ ຍຶດຖືຕາມກົດບັນຍັດຂອງພວກເຮົາ. ເພິ່ນເປັນຜູ້ທີ່ໄດ້ຮັບຄວາມນັບຖືຢ່າງສູງຈາກຊາວຢິວທຸກຄົນຢູ່ໃນເມືອງນີ້. ເພິ່ນໄດ້ມາຢືນຢູ່ໃກ້ຂ້າພະເຈົ້າ ແລະ ກ່າວວ່າ, ອ້າຍໂຊໂລເອີຍ, ຈົ່ງເຫັນຮຸ່ງອີກສາ. ໃນທັນໃດນັ້ນ, ຂ້າພະເຈົ້າກໍໄດ້ເຫັນຮຸ່ງອີກ, ຈຶ່ງແນມເຫັນເພິ່ນ. ຈາກນັ້ນເພິ່ນຈຶ່ງເວົ້າວ່າ, ພະເຈົ້າແຫ່ງບັນພະບຸລຸດຂອງພວກເຮົາໄດ້ເລືອກເອົາເຈົ້າ ເພື່ອໃຫ້ຮູ້ຄວາມປະສົງຂອງພະອົງ, ເພື່ອໃຫ້ເຫັນພະອົງຜູ້ຊອບທຳ ແລະ ເພື່ອໃຫ້ເຈົ້າໄດ້ຍິນພະອົງກ່າວດ້ວຍສຽງຂອງພະອົງເອງ, ດ້ວຍວ່າເຈົ້າຈະເປັນພະຍານໃຫ້ພະອົງ, ໃຫ້ຄົນທັງປວງຮູ້ເຖິງສິ່ງທີ່ເຈົ້າໄດ້ເຫັນ ແລະ ໄດ້ຍິນ. ບັດນີ້ເຈົ້າລໍຊ້າຢູ່ເຮັດຫຍັງ? ຈົ່ງລຸກຂຶ້ນຮັບບັບຕິສະມາ ແລະ ຊຳລະບາບກຳຂອງເຈົ້າ, ໂດຍຮ້ອງອອກພະນາມຂອງພະອົງສາ. ແລ້ວຂ້າພະເຈົ້າກໍໄດ້ກັບມາຍັງນະຄອນເຢຣູຊາເລັມ, ແລະ ຂະນະທີ່ຂ້າພະເຈົ້າກຳລັງພາວະນາອະທິຖານຢູ່ໃນພະວິຫານນັ້ນ, ຂ້າພະເຈົ້າກໍລືມຄີງໄປ ແລະ ໄດ້ເຫັນພະເຢຊູເຈົ້າກ່າວແກ່ຂ້າພະເຈົ້າວ່າ, ຈົ່ງຮີບໄປຈາກນະຄອນເຢຣູຊາເລັມ, ເພາະວ່າປະຊາຊົນໃນທີ່ນີ້ຈະບໍ່ຮັບເອົາຄຳພະຍານຂອງເຈົ້າທີ່ກ່າວເຖິງເຮົາ. ຂ້າພະເຈົ້າຕອບວ່າ, ພະອົງເຈົ້າເອີຍ, ຄົນເຫຼົ່ານັ້ນຮູ້ດີວ່າຂ້ານ້ອຍເຄີຍໄປທີ່ທຳມະສາລາ, ຈັບເອົາບັນດາຄົນທີ່ເຊື່ອໃນພະອົງ ແລະ ຂ້ຽນຕີພວກເຂົາ. ເມື່ອພວກເຂົາຂ້າສະເຕຟາໂນ ຜູ້ທີ່ເປັນພະຍານໃຫ້ພະອົງ, ຂ້ານ້ອຍເອງກໍຢູ່ໃນທີ່ນັ້ນດ້ວຍ. ຂ້ານ້ອຍເຫັນພ້ອມນຳພວກຄາດຕະກອນເຫຼົ່ານັ້ນ, ໂດຍເປັນຜູ້ຮັກສາເສື້ອຊັ້ນນອກຂອງພວກເຂົາ. ອົງພະຜູ້ເປັນເຈົ້າກ່າວແກ່ຂ້າພະເຈົ້າວ່າ, ຈົ່ງໄປ, ເພາະເຮົາຈະໃຊ້ເຈົ້າໄປໄກຫາຄົນຕ່າງຊາດ. ປະຊາຊົນໄດ້ຟັງໂປໂລກ່າວຈົນເຖິງເວລາທີ່ເພິ່ນເວົ້າຄຳນີ້, ແລ້ວພວກເຂົາກໍຮ້ອງຂຶ້ນດ້ວຍສຽງດັງວ່າ, ຈັດການກັບຄົນນີ້ເສຍ, ເອົາໄປຂ້າຖິ້ມ, ບໍ່ຄວນໃຫ້ມີຊີວິດຢູ່. ແລ້ວພວກເຂົາຮ້ອງໂວຍວາຍທັງແກ້ເສື້ອໂຍນໄປມາ ແລະ ກຳຂີ້ຝຸ່ນຊັດຂຶ້ນໃນອາກາດ. ນາຍພັນຈຶ່ງສັ່ງໃຫ້ເອົາໂປໂລເຂົ້າໄປໃນຄ້າຍທະຫານ ແລະ ສັ່ງໃຫ້ສອບສວນດ້ວຍການຂ້ຽນຕີ ເພື່ອຢາກຮູ້ວ່າດ້ວຍເຫດໃດປະຊາຊົນຈຶ່ງຮ້ອງຂຶ້ນຕໍ່ສູ້ເພິ່ນຢ່າງນີ້. ແຕ່ເມື່ອທະຫານມັດເພິ່ນໄວ້ດ້ວຍເຊືອກໜັງ, ໂປໂລຈຶ່ງເວົ້າຕໍ່ນາຍຮ້ອຍທີ່ຢືນຢູ່ໃນທີ່ນັ້ນວ່າ, ການທີ່ຈະຂ້ຽນຕີຄົນສັນຊາດໂຣມກ່ອນຖືກພິພາກສາລົງໂທດນັ້ນ ເປັນການຖືກຕ້ອງຕາມກົດໝາຍບໍ? ເມື່ອນາຍຮ້ອຍໄດ້ຍິນເຊັ່ນນີ້, ລາວຈຶ່ງໄປຫານາຍພັນ ແລະ ຖາມເພິ່ນວ່າ, ທ່ານກຳລັງຈະເຮັດຫຍັງລົງໄປ? ຊາຍຜູ້ນັ້ນເປັນຄົນສັນຊາດໂຣມ. ດັ່ງນັ້ນ, ນາຍພັນຈຶ່ງໄປຫາເປົາໂລ ແລະ ຖາມວ່າ, ບອກມາເບິ່ງດູວ່າ ເຈົ້າເປັນຄົນສັນຊາດໂຣມບໍ? ເປົາໂລຕອບວ່າ, ແມ່ນແລ້ວ. ນາຍພັນເວົ້າວ່າ, ຂ້ອຍໄດ້ຈ່າຍເງິນຢ່າງຫຼວງຫຼາຍເພື່ອຈະໄດ້ສັນຊາດໂຣມ. ເປົາໂລຕອບວ່າ, ແຕ່ຂ້ານ້ອຍເປັນຄົນສັນຊາດໂຣມໂດຍກຳເນີດ. ແລ້ວພວກທີ່ກຳລັງຈະສອບຖາມເປົາໂລນັ້ນກໍຖອຍອອກຈາກເພິ່ນທັນທີ. ສ່ວນນາຍພັນເອງເມື່ອຮູ້ວ່າເປົາໂລເປັນຄົນສັນຊາດໂຣມກໍຢ້ານ, ເພາະຕົນໄດ້ສັ່ງໃຫ້ລ່າມໂສ້ເພິ່ນ. ຍ້ອນນາຍພັນຢາກຮູ້ພວກຢິວກ່າວຫາເປົາໂລດ້ວຍເຫດອັນໃດແທ້, ສະນັ້ນ, ຕົກວັນໜ້າມາ, ເພິ່ນຈຶ່ງສັ່ງໃຫ້ທະຫານແກ້ໂສ້ທີ່ລ່າມເປົາໂລອອກ ແລະ ທັງສັ່ງໃຫ້ບັນດາຫົວໜ້າປະໂລຫິດກັບບັນດາສະມາຊິກຂອງສະພາສູງສຸດມາປະຊຸມກັນ, ແລ້ວນາຍພັນກໍພາເປົາໂລໄປ ແລະ ໃຫ້ຢືນຢູ່ຕໍ່ໜ້າພວກເຂົາ. ຝ່າຍເປົາໂລຈຶ່ງຈ້ອງຕາເບິ່ງກອງປະຊຸມນັ້ນ ແລະ ກ່າວວ່າ, ພີ່ນ້ອງທັງຫຼາຍເອີຍ, ເຮົານີ້ໄດ້ດຳເນີນຊີວິດຕໍ່ພະພັກຂອງພະເຈົ້າ, ລ້ວນແຕ່ຕາມທີ່ໃຈສຳນຶກຜິດ ແລະ ຊອບທີ່ດີຈົນເຖິງທຸກວັນນີ້. ອານາເນຍຜູ້ເປັນມະຫາປະໂລຫິດໄດ້ສັ່ງໃຫ້ບັນດາຄົນທີ່ຢືນຢູ່ໃກ້ຕົບປາກເປົາໂລ. ດັ່ງນັ້ນ, ເປົາໂລຈຶ່ງກ່າວຕໍ່ມະຫາປະໂລຫິດວ່າ, ພະເຈົ້າຈະຊົງຕົບເຈົ້າ, ຜູ້ເປັນຝາທີ່ທາດ້ວຍປູນຂາວ. ເຈົ້ານັ່ງພິພາກສາເຮົາຕາມກົດບັນຍັດ, ແຕ່ເຈົ້າຝ່າຝືນກົດບັນຍັດໂດຍສັ່ງຄົນຕົບປາກເຮົາ. ຄົນທີ່ຢູ່ໃກ້ກັບເປົາໂລເວົ້າຕໍ່ເພິ່ນວ່າ, ເຈົ້າເວົ້າໝິ່ນປະໝາດມະຫາປະໂລຫິດຂອງພະເຈົ້າບໍ? ເປົາໂລຕອບວ່າ, ພີ່ນ້ອງທັງຫຼາຍເອີຍ, ຂ້າພະເຈົ້າບໍ່ຮູ້ວ່າເພິ່ນເປັນມະຫາປະໂລຫິດ, ເພາະມີຄຳຂຽນໄວ້ໃນພະຄຳພີວ່າ, ຢ່າກ່າວຄຳຊົ່ວຮ້າຍຕໍ່ຜູ້ປົກຄອງພົນລະເມືອງຂອງຕົນ. ເມື່ອເປົາໂລສັງເກດເຫັນວ່າໃນກອງປະຊຸມຂອງສະພາສູງສຸດນີ້, ຄົນສ່ວນໜຶ່ງເປັນພວກຊາດູກາຍ ແລະ ຄົນສ່ວນໜຶ່ງອີກເປັນພວກຟາຣິຊາຍ, ດັ່ງນັ້ນ, ເພິ່ນຈຶ່ງຮ້ອງຂຶ້ນຕໍ່ໜ້າກອງປະຊຸມວ່າ, ພີ່ນ້ອງທັງຫຼາຍເອີຍ, ຂ້າພະເຈົ້າເປັນຟາຣິຊາຍ ແລະ ເປັນລູກຂອງຄົນຟາຣິຊາຍ. ຂ້າພະເຈົ້າຖືກນຳຕົວມາພິພາກສາຢູ່ທີ່ນີ້, ກໍເພາະຂ້າພະເຈົ້າມີຄວາມຫວັງວ່າຄົນຕາຍຈະເປັນຄືນມາສູ່ຊີວິດ. ພໍເປົາໂລກ່າວເຖິງເລື່ອງນີ້, ພວກຟາຣິຊາຍກັບພວກຊາດູກາຍກໍເກີດການໂຕ້ຖຽງກັນ ແລະ ກອງປະຊຸມກໍແຕກກັນອອກເປັນສອງຝ່າຍ. ພວກຊາດູກາຍເວົ້າວ່າ ຄົນຕາຍຈະບໍ່ເປັນຄືນມາສູ່ຊີວິດອີກ, ທັງເທວະດາ ຫຼື ວິນຍານກໍບໍ່ມີດ້ວຍ. ສ່ວນພວກຟາຣິຊາຍນັ້ນເຊື່ອວ່າມີທັງສາມຢ່າງ. ແລ້ວສຽງອຶກກະທຶກກັນຢ່າງໃຫຍ່ກໍເກີດຂຶ້ນ ແລະ ມີພວກທຳມາຈານບາງຄົນໃນຄະນະຟາຣິຊາຍຢືນຂຶ້ນຄັດຄ້ານວ່າ, ພວກເຮົາບໍ່ເຫັນຄວາມຜິດໃດໆໃນຄົນນີ້. ຖ້າວິນຍານ ຫຼື ເທວະດາຕົນໜຶ່ງກ່າວກັບລາວ, ຈະວ່າຢ່າງໃດ? ການໂຕ້ຖຽງກັນຮຸນແຮງຍິ່ງຂຶ້ນ, ຈົນນາຍພັນຢ້ານວ່າເປົາໂລອາດຈະຖືກເຂົາຍາດຈັບຈີກເປັນຕອນໆກໍໄດ້. ດັ່ງນັ້ນ, ເພິ່ນຈຶ່ງສັ່ງທະຫານໃຫ້ລົງໄປໃນທ່າມກາງພວກເຂົາ ແລະ ພາເປົາໂລເຂົ້າໄປໃນຄ້າຍ. ໃນຄືນນັ້ນ, ອົງພະຜູ້ເປັນເຈົ້າໄດ້ຢືນຢູ່ໃກ້ເປົາໂລ ແລະ ກ່າວວ່າ, ຢ່າສູ່ຢ້ານ, ເຈົ້າເປັນພະຍານໃຫ້ແກ່ເຮົາຢູ່ທີ່ນະຄອນເຢຣູຊາເລັມນີ້ແລ້ວຢ່າງໃດ, ເຈົ້າກໍຈະເປັນພະຍານໃຫ້ແກ່ເຮົາຢູ່ໃນນະຄອນໂຣມຢ່າງນັ້ນ. ພໍເວລາຮຸ່ງເຊົ້າແລ້ວ, ພວກຢິວບາງຄົນກໍເຕົ້າໂຮມກັນສົມຮູ້ຮ່ວມຄິດ ເພື່ອວາງແຜນການປອງຮ້າຍ. ພວກເຂົາສາບານຕົວໄວ້ວ່າ ພວກເຂົາຈະບໍ່ກິນ ຫຼື ດື່ມຫຍັງເລີຍ ຈົນກວ່າຈະໄດ້ຂ້າເປົາໂລເສຍກ່ອນ. ຄົນທີ່ຮ່ວມກັນຄິດແຜນການຊົ່ວຮ້າຍນີ້ມີຢູ່ກວ່າ 40 ຄົນ, ແລ້ວພວກເຂົາກໍໄປຫາບັນດາຫົວໜ້າປະໂລຫິດກັບບັນດາເຖົ້າແກ່ ແລະ ເວົ້າວ່າ, ພວກເຮົາໄດ້ສາບານຕົວໄວ້ຢ່າງໜັກແໜ້ນວ່າ ຈະບໍ່ກິນອາຫານຈົນກວ່າພວກເຮົາໄດ້ຂ້າເປົາໂລເສຍກ່ອນ. ບັດນີ້ ຈົ່ງໃຫ້ພວກທ່ານພ້ອມກັບກອງປະຊຸມຂອງສະພາສູງສຸດ ໄປຂໍອະນຸຍາດນາຍພັນໃຫ້ນຳເປົາໂລມາ ໂດຍອ້າງເຫດຜົນກັບເພິ່ນວ່າ ພວກທ່ານຕ້ອງການຮູ້ເລື່ອງຜູ້ກ່ຽວໃຫ້ຄັກແນ່ຕື່ມອີກ. ສ່ວນພວກເຮົານັ້ນກໍພ້ອມແລ້ວທີ່ຈະຂ້າລາວກ່ອນລາວມາເຖິງທີ່ນີ້. ແຕ່ລູກຊາຍຂອງນ້ອງສາວເປົາໂລໄດ້ຍິນເຖິງເລື່ອງການປອງຮ້າຍນີ້. ດັ່ງນັ້ນ, ລາວຈຶ່ງໄປທີ່ຄ້າຍທະຫານ ແລະ ບອກເປົາໂລ. ແລ້ວເປົາໂລກໍເອີ້ນນາຍຮ້ອຍຄົນໜຶ່ງມາ ແລະ ກ່າວແກ່ລາວວ່າ, ຈົ່ງພາຊາຍໜຸ່ມຄົນນີ້ໄປຫາທ່ານນາຍພັນ, ລາວມີບາງສິ່ງທີ່ຈະບອກເພິ່ນ. ນາຍຮ້ອຍຜູ້ນັ້ນຈຶ່ງພາຊາຍໜຸ່ມໄປຫານາຍພັນ ແລະ ເວົ້າວ່າ, ເປົາໂລຜູ້ທີ່ຖືກຂັງຢູ່ນັ້ນກໍໄດ້ເອີ້ນຂ້ານ້ອຍໄປຫາ ແລະ ຂໍໃຫ້ພາຊາຍໜຸ່ມຄົນນີ້ມາຫາທ່ານ, ເພາະລາວມີບາງສິ່ງທີ່ຈະແຈ້ງໃຫ້ທ່ານຮູ້. ນາຍພັນຈຶ່ງຈູງມືຊາຍໜຸ່ມນັ້ນໄປຕ່າງຫາກ ແລະ ຖາມລາວວ່າ, ເຈົ້າມີເລື່ອງຫຍັງຈະແຈ້ງໃຫ້ຂ້ອຍຮູ້? ຊາຍໜຸ່ມຈຶ່ງຕອບວ່າ, ພວກຢິວໄດ້ຕົກລົງກັນວ່າ ຂໍໃຫ້ທ່ານພາເປົາໂລລົງໄປຍັງກອງປະຊຸມຂອງສະພາສູງສຸດໃນມື້ອື່ນ, ໂດຍອ້າງເຫດຜົນວ່າກອງປະຊຸມຕ້ອງການຮູ້ເລື່ອງຜູ້ກ່ຽວໃຫ້ຄັກແນ່ຕື່ມອີກ. ແຕ່ທ່ານຢ່າໄດ້ເຊື່ອພວກເຂົາ, ເພາະວ່າມີຫຼາຍກວ່າ 40 ຄົນໃນພວກເຂົາທີ່ກຳລັງລໍຄອຍປອງຮ້າຍໂປໂລຢູ່. ພວກເຂົາໄດ້ສາບານຕົວໄວ້ວ່າ ພວກເຂົາຈະບໍ່ກິນ ຫຼື ດື່ມ ຈົນກວ່າໄດ້ຂ້າໂປໂລເສຍກ່ອນ. ບັດນີ້ພວກເຂົາພ້ອມແລ້ວທີ່ຈະດຳເນີນການນີ້ ແລະ ກຳລັງລໍຖ້າການຕັດສິນໃຈຈາກທ່ານຢູ່. ແລ້ວນາຍພັນຈຶ່ງເວົ້າວ່າ, ຢ່າສູ່ບອກຜູ້ໃດວ່າເຈົ້າໄດ້ລາຍງານເລື່ອງນີ້ສູ່ຂ້ອຍຟັງ. ແລ້ວເພິ່ນກໍສົ່ງລາວໃຫ້ກັບໄປ. ແລ້ວນາຍພັນກໍເອີ້ນນາຍຮ້ອຍສອງຄົນຂອງຕົນມາ ແລະ ສັ່ງວ່າ, ຈົ່ງຈັດຕຽມເອົາທະຫານ 200 ຄົນ ເພື່ອເດີນທາງໄປຍັງເມືອງກາຍຊາເຣຍ. ພ້ອມນີ້ ໃຫ້ເອົາທະຫານມ້າ 70 ຄົນ ກັບທະຫານຫອກ 200 ຄົນໄປນຳ ແລະ ໃຫ້ຕຽມພ້ອມອອກເດີນທາງໃນເວລາ 9 ໂມງຂອງຄືນນີ້. ຈົ່ງຈັດຫາມ້າບາງໂຕໃຫ້ໂປໂລຂີ່ ແລະ ສົ່ງລາວໄປໃຫ້ປອດໄພເຖິງຜູ້ປົກຄອງເຟລິກ. ແລ້ວນາຍພັນກໍຂຽນຈົດໝາຍສະບັບໜຶ່ງ ໂດຍມີໃຈຄວາມດັ່ງຕໍ່ໄປນີ້. ຂ້າພະເຈົ້າ ກາວດີໂອ ລິເຊຍ ກາບຮຽນພະນະທ່ານເຟລິກຜູ້ປົກຄອງ. ພວກຢິວໄດ້ຈັບຊາຍຄົນນີ້ ແລະ ເກືອບຈະຂ້າລາວຖິ້ມ. ເມື່ອຂ້າພະເຈົ້າຮູ້ວ່າລາວເປັນຄົນສັນຊາດໂລມ, ຂ້າພະເຈົ້າຈຶ່ງນຳເອົາທະຫານເຂົ້າໄປຊ່ວຍລາວໄວ້, ຍ້ອນວ່າຂ້າພະເຈົ້າຢາກຮູ້ຄັກແນ່ເຖິງເຫດທີ່ພວກຢິວຟ້ອງລາວ. ຂ້າພະເຈົ້າຈຶ່ງພາລາວໄປຢືນຢູ່ຕໍ່ໜ້າສະພາສູງສຸດຂອງພວກເຂົາ. ຂ້າພະເຈົ້າໄດ້ພົບວ່າບໍ່ມີຂໍ້ຫາໃດໆທີ່ລາວຄວນຈະຕາຍ ຫຼື ຖືກຂັງຄຸກ. ຄຳຟ້ອງຕໍ່ສູ້ລາວນັ້ນ ພົວພັນກັບບັນຫາເລື່ອງກົດບັນຍັດຂອງພວກເຂົາເອງ. ຕໍ່ມາ, ເມື່ອຂ້າພະເຈົ້າໄດ້ຮັບແຈ້ງວ່າພວກຢິວຮ່ວມກັນຄິດແຜນການຊົ່ວຮ້າຍຕໍ່ຊາຍຄົນນີ້, ຂ້າພະເຈົ້າຈຶ່ງສົ່ງລາວມາຫາພະນະທ່ານທັນທີ. ຂ້າພະເຈົ້າໄດ້ບອກໃຫ້ໂຈດໄປວ່າຄວາມກັນຢູ່ຕໍ່ໜ້າພະນະທ່ານ. ພວກທະຫານໄດ້ປະຕິບັດຕາມຄຳສັ່ງ. ພວກເຂົາໄດ້ເອົາໂປໂລໄປໃນຄືນນັ້ນເອງ ຈົນເຖິງເມືອງອັນຕິປາຕີ. ວັນຕໍ່ມາ, ພວກທະຫານລາບກໍກັບຄືນມາຍັງຄ້າຍ ແລະ ປ່ອຍໃຫ້ພວກທະຫານມ້າກັບໂປໂລເດີນທາງໄປຕໍ່. ພໍມາເຖິງເມືອງກາຍຊາເຣຍແລ້ວ, ພວກທະຫານມ້າກໍມອບຈົດໝາຍໃຫ້ຜູ້ປົກຄອງ ແລະ ມອບໂປໂລໃຫ້ເພິ່ນດ້ວຍ. ເມື່ອຜູ້ປົກຄອງອ່ານຈົດໝາຍແລ້ວ, ເພິ່ນກໍຖາມວ່າໂປໂລມາຈາກແຂວງໃດ. ຫຼັງຈາກທີ່ຮູ້ວ່າໂປໂລມາຈາກແຂວງກິລິເກຍ, ເພິ່ນຈຶ່ງເວົ້າວ່າ, ເມື່ອພວກໂຈດມາເຖິງແລ້ວ, ເຮົາຈະຟັງຄຳໃຫ້ການຂອງເຈົ້າ. ແລ້ວເພິ່ນກໍສັ່ງໃຫ້ຄຸມຕົວໂປໂລໄວ້ໃນຜາສາດທີ່ເຮໂລດໄດ້ສ້າງ. ເມື່ອຜ່ານໄປໄດ້ 5 ວັນແລ້ວ, ອານາເນຍມະຫາປະໂລຫິດກໍໄດ້ເດີນທາງໄປທີ່ເມືອງກາຍຊາເຣຍກັບພວກເຖົ້າແກ່ບາງຄົນ ແລະ ທະນາຍຄວາມຄົນໜຶ່ງຊື່ວ່າເຕຕູໂລ. ພວກເຂົາໄດ້ມາສະເໜີຕົວເພື່ອຍື່ນຄະດີຟ້ອງໂປໂລຕໍ່ໜ້າຜູ້ປົກຄອງເຟລິກ. ເມື່ອໂປໂລຖືກນຳຕົວເຂົ້າມາແລ້ວ, ເຕຕູໂລກໍເລີ່ມກ່າວຟ້ອງວ່າ, ກາບຮຽນພະນະທ່ານເຟລິກທີ່ນັບຖື, ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງທ່ານ, ຂ້ານ້ອຍທັງຫຼາຍໄດ້ມີຄວາມສະຫງົບສຸກເປັນເວລາຍາວນານ ແລະ ການປະຕິຮູບອັນຈຳເປັນຫຼາຍຢ່າງກໍມີຜົນດີແກ່ປະເທດຊາດຂອງພວກຂ້ານ້ອຍ. ຂ້ານ້ອຍທັງຫຼາຍຍິນດີຮັບເອົາການປະຕິຮູບນີ້ໃນທົ່ວທຸກບ່ອນ ແລະ ຕະຫຼອດເວລາ ແລະ ທັງຮູ້ສຶກຢ່າງເລິກເຊິ່ງວ່າໄດ້ເປັນໜີ້ບຸນຄຸນຕໍ່ທ່ານດ້ວຍ. ແຕ່ເພື່ອບໍ່ໃຫ້ທ່ານເສຍເວລາເກີນໄປ, ຂ້ານ້ອຍຈຶ່ງຂໍຄວາມກະລຸນາຈາກທ່ານ, ໂປດຟັງຂ້ານ້ອຍກ່າວເລື່ອງລາວຂອງພວກຂ້ານ້ອຍຢ່າງສັ້ນໆ. ພວກຂ້ານ້ອຍເຫັນວ່າຊາຍຄົນນີ້ເປັນໄພອັນຕະລາຍຢ່າງຮ້າຍແຮງຕໍ່ບ້ານເມືອງ. ລາວຍຸແຍ່ໃຫ້ເກີດຄວາມວຸ່ນວາຍຂຶ້ນໃນທ່າມກາງພວກຢິວທົ່ວໂລກນີ້ ແລະ ລາວກໍເປັນຜູ້ນຳຂອງລັດທິນາຊາເຣັດ. ອີກປະການໜຶ່ງ, ຜູ້ກ່ຽວເຮັດໃຫ້ພະວິຫານເສື່ອມເສຍຄວາມສັກສິດ ແລະ ພວກຂ້ານ້ອຍໄດ້ຈັບກຸມລາວໄວ້. ພວກຂ້ານ້ອຍໄດ້ວາງແຜນຕັດສິນລົງໂທດລາວຕາມກົດໝາຍຂອງພວກຂ້ານ້ອຍເອງ. ແຕ່ນາຍພັນລີເຊຍໄດ້ມາໃຊ້ກຳລັງຍາດເອົາຕົວລາວໄປຈາກພວກຂ້ານ້ອຍ. ແລ້ວທ່ານນາຍພັນລີເຊຍກໍສັ່ງໃຫ້ພວກໂຈດມາຟ້ອງລາວຕໍ່ໜ້າທ່ານ. ຖ້າທ່ານເອງຈະສອບຖາມລາວ, ທ່ານກໍສາມາດຈະຮູ້ໄດ້ຄັກແນ່ຈາກລາວ ໃນເລື່ອງທີ່ພວກຂ້ານ້ອຍກ່າວຟ້ອງນີ້. ພວກຢິວຕ່າງກໍສະໜັບສະໜູນຄຳກ່າວຫານີ້ ແລະ ຢືນຢັນວ່າເລື່ອງລາວທັງໝົດນັ້ນເປັນຄວາມຈິງ. ແລ້ວຜູ້ປົກຄອງກໍໃຫ້ສັນຍານແກ່ໂປໂລເວົ້າ ແລະ ໂປໂລຈຶ່ງກ່າວວ່າ, ເນື່ອງຈາກຂ້ານ້ອຍຮູ້ວ່າພະນະທ່ານເປັນຜູ້ພິພາກສາຂອງຊົນຊາດນີ້ໄດ້ຫຼາຍປີມາແລ້ວ, ດັ່ງນັ້ນຂ້ານ້ອຍຈຶ່ງຂໍກ່າວແກ້ຄະດີຕໍ່ໜ້າທ່ານດ້ວຍໃຈຊື່ນຍິນດີ. ທ່ານຄົງສືບຊາບຮູ້ໄດ້ວ່າ ຕັ້ງແຕ່ຂ້ານ້ອຍໄດ້ໄປນະມັດສະການທີ່ນະຄອນເຢຣູຊາເລັມ ຍັງບໍ່ໄດ້ເກີນ 12 ວັນ. ເມື່ອພວກຢິວໄດ້ພົບຂ້ານ້ອຍນັ້ນ, ຂ້ານ້ອຍບໍ່ໄດ້ໂຕ້ຖຽງກັບຜູ້ໃດໃນພະວິຫານເລີຍ ແລະ ພວກເຂົາກໍເຫັນວ່າຂ້ານ້ອຍບໍ່ໄດ້ຍຸແຍ່ປະຊາຊົນໃຫ້ລຸກຮືຂຶ້ນ ທັງໃນທຳມະສາລາ ຫຼື ໃນບ່ອນໃດໆດ້ວຍ. ເຫດການທັງປວງທີ່ພວກເຂົາກຳລັງຟ້ອງຂ້ານ້ອຍດຽວນີ້, ພວກເຂົາພິສູດບໍ່ໄດ້. ຂ້ານ້ອຍຂໍຮັບຕໍ່ໜ້າທ່ານຢ່າງໜຶ່ງ, ຄືວ່າ ຂ້ານ້ອຍຮັບໃຊ້ພະເຈົ້າຂອງບັນພະບຸລຸດຂອງຂ້ານ້ອຍ ຕາມທາງນັ້ນທີ່ພວກເຂົາຖືວ່າເປັນລັດທິນອກຮີດ. ແຕ່ຂ້ານ້ອຍກໍເຊື່ອໃນທຸກໆສິ່ງ ຕາມທີ່ມີຄຳຂຽນໄວ້ໃນກົດບັນຍັດຂອງໂມເຊ ແລະ ໜັງສືຂອງບັນດາຜູ້ທຳນວາຍເໝືອນກັນ. ຂ້ານ້ອຍມີຄວາມຫວັງໃນພະເຈົ້າຢ່າງດຽວກັບທີ່ຄົນເຫຼົ່ານີ້ມີຢູ່, ຄືຫວັງວ່າທຸກໆຄົນ ທັງຊອບທຳ ແລະ ບໍ່ຊອບທຳ ຈະເປັນຄືນມາຈາກຕາຍ. ດ້ວຍເຫດນີ້ ຂ້ານ້ອຍຈຶ່ງອົດສາປະພຶດຕົນໃຫ້ມີໃຈສຳນຶກຜິດ ແລະ ຊອບອັນເຊາະໃສ ຕໍ່ໜ້າພະເຈົ້າ ແລະ ຕໍ່ໜ້າມະນຸດສະເໝີມາ. ຫຼັງຈາກທີ່ຂ້ານ້ອຍໄດ້ຈາກນະຄອນເຢຣູຊາເລັມໄປເປັນເວລາຫຼາຍປີແລ້ວ, ຂ້ານ້ອຍກໍກັບມາຍັງນະຄອນນີ້ອີກ ເພື່ອນຳເອົາເງິນຊ່ວຍເຫຼືອມາໃຫ້ປະຊາຊົນຂອງຂ້ານ້ອຍ ແລະ ເພື່ອຖວາຍບູຊາແກ່ພະເຈົ້າດ້ວຍ. ໃນຂະນະທີ່ຂ້ານ້ອຍກຳລັງປະຕິບັດສິ່ງນີ້ຢູ່ນັ້ນເອງ ທີ່ພວກເຂົາໄດ້ພົບຂ້ານ້ອຍໃນບໍລິເວນພະວິຫານ, ຂະນະທີ່ຂ້ານ້ອຍໄດ້ປະກອບພິທີຊຳລະຕົວແລ້ວ, ບໍ່ມີຜູ້ສ້າງຄວາມປັ່ນປ່ວນໃດໆຢູ່ກັບຂ້ານ້ອຍ ແລະ ບໍ່ມີຜູ້ກໍ່ການວຸ່ນວາຍໃດໆ, ແຕ່ມີພວກຢິວບາງຄົນທີ່ມາຈາກແຂວງເອເຊຍ ໄດ້ຢູ່ໃນທີ່ນັ້ນເໝືອນກັນ. ຄວນແມ່ນພວກເຂົາເອງທີ່ຕ້ອງມາຢູ່ຕໍ່ໜ້າທ່ານເພື່ອກ່າວຫາຂ້ານ້ອຍ, ຖ້າພວກເຂົາມີເລື່ອງອັນໃດຕໍ່ສູ້ຂ້ານ້ອຍ, ຫຼືໃຫ້ຄົນເຫຼົ່ານັ້ນຟ້ອງຂ້ານ້ອຍຢູ່ໃນທີ່ນີ້ໂລດ ວ່າພວກເຂົາໄດ້ເຫັນຄວາມຜິດຫຍັງແດ່ໃນຂ້ານ້ອຍ ໃນເວລາທີ່ຂ້ານ້ອຍຢືນຢູ່ຕໍ່ໜ້າສະພາສູງສຸດນີ້, ນອກຈາກຂໍ້ດຽວທີ່ຂ້ານ້ອຍໄດ້ຮ້ອງຂຶ້ນ ເມື່ອຂ້ານ້ອຍຢືນຢູ່ຕໍ່ໜ້າພວກເຂົາວ່າ, ຂ້າພະເຈົ້າຖືກນຳຕົວມາພິພາກສາຢູ່ຕໍ່ໜ້າທ່ານໃນວັນນີ້ ຍ້ອນຂ້າພະເຈົ້າເຊື່ອວ່າຄົນຕາຍຈະເປັນຄືນມາສູ່ຊີວິດ. ແຕ່ຟີລິກຜູ້ທີ່ຮູ້ຈັກທາງນັ້ນດີສົມຄວນ ກໍເລື່ອນການພິຈາລະນາຄະດີຂອງພວກເຂົາ. ເພິ່ນກ່າວວ່າ, ເມື່ອໃດນາຍພັນລີເຊຍມາຮອດ, ຂ້າພະເຈົ້າຈຶ່ງຈະຕັດສິນຄະດີຂອງພວກເຈົ້າ. ຈາກນັ້ນເພິ່ນກໍສັ່ງໃຫ້ນາຍຮ້ອຍຜູ້ມີໜ້າທີ່ຮັບຜິດຊອບນຳໂປໂລໄປຄຸມຕົວໄວ້, ແຕ່ໃຫ້ໂປໂລມີອິດສະຫຼະບາງຢ່າງ ແລະ ອະນຸຍາດໃຫ້ໝູ່ເພື່ອນຈັດຫາສິ່ງຈຳເປັນມາໃຫ້ໂປໂລໄດ້. ຫຼາຍວັນຕໍ່ມາ, ຟີລິກກໍມາກັບດູຊິນລາ ເມຍຂອງຕົນຜູ້ເປັນຄົນຢິວ. ເພິ່ນໄດ້ໃຊ້ຄົນໄປນຳເອົາໂປໂລ ເພື່ອຈະຟັງໂປໂລເວົ້າເລື່ອງຄວາມເຊື່ອໃນພະເຢຊູຄຣິດເຈົ້າ. ຂະນະທີ່ໂປໂລອ້າງເຖິງຄວາມຍຸຕິທຳ, ການຄວບຄຸມຕົນເອງ ແລະ ການພິພາກສາທີ່ຈະມາເຖິງໃນພາຍໜ້ານັ້ນ, ຝ່າຍເຟລິກກໍສະດຸ້ງຕົກໃຈຢ້ານ, ຈຶ່ງເວົ້າວ່າ, ບັດນີ້ເຈົ້າອອກໄປໄດ້ແລ້ວ. ເຮົາຈະເອີ້ນເຈົ້າມາອີກ ເມື່ອເຮົາມີໂອກາດ. ໃນເວລາດຽວກັນນັ້ນ, ເຟລິກຫວັງວ່າໂປໂລຈະໃຫ້ເງິນເປັນສິນບົນແກ່ຕົນ. ດັ່ງນັ້ນ, ເພິ່ນຈຶ່ງເອີ້ນໂປໂລມາສົນທະນາກັບຕົນຕັ້ງຫຼາຍເທື່ອ. 2 ປີຕໍ່ມາ, ໂປກິໂອ ເຟສະໂຕ ໄດ້ມາຮັບໜ້າທີ່ເປັນຜູ້ປົກຄອງແທນເຟລິກ. ຝ່າຍເຟລິກຢາກໃຫ້ພວກຢິວພໍໃຈນຳຕົນ, ຈຶ່ງປະໂປໂລຂັງໄວ້ໃນຄຸກ. 3 ວັນຫຼັງຈາກທີ່ເຟສະໂຕໄດ້ມາຮອດແຂວງນັ້ນ, ເພິ່ນກໍຈາກເມືອງກາຍຊາເລຍໄປຍັງນະຄອນເຢຣູຊາເລັມ. ໃນທີ່ນັ້ນ, ບັນດາຫົວໜ້າປະໂລຫິດກັບບັນດາຜູ້ນຳຂອງຊາວຢິວໄດ້ສະເໜີຄະດີຕໍ່ສູ້ໂປໂລແກ່ທ່ານ. ພວກເຂົາຂໍຮ້ອງນຳເຟສະໂຕເພື່ອຊ່ວຍພວກເຂົາໃນການຕໍ່ສູ້ໂປໂລ, ໂດຍໃຫ້ສົ່ງເພິ່ນມາຍັງນະຄອນເຢຣູຊາເລັມ. ພວກເຂົາມີແຜນການທີ່ຈະລັດຂ້າໂປໂລກາງທາງ, ແຕ່ເຟສະໂຕຕອບວ່າ, ໂປໂລຖືກຄຸມຂັງໄວ້ຢູ່ເມືອງກາຍຊາເຣຍ ແລະ ເຮົາເອງກໍຈະກັບຄືນໄປຍັງທີ່ນັ້ນໃນໄວໆນີ້. ດັ່ງນັ້ນ, ຈົ່ງໃຫ້ບັນດາຜູ້ມີອຳນາດໃນພວກເຈົ້າໄປຍັງເມືອງກາຍຊາເຣຍກັບເຮົາ ແລະ ຟ້ອງຜູ້ກ່ຽວ ຖ້າລາວເຮັດຜິດຢ່າງໃດຢ່າງໜຶ່ງ. ເຟສະໂຕພັກຢູ່ນຳພວກເຂົາພຽງແຕ່ 8 ວັນຫາ 10 ວັນເທົ່ານັ້ນ, ແລ້ວເພິ່ນກໍກັບຄືນເມືອທີ່ເມືອງກາຍຊາເຣຍ. ວັນຕໍ່ມາ, ເພິ່ນໄດ້ນັ່ງທີ່ສານ ແລະ ສັ່ງໃຫ້ທະຫານນຳໂປໂລເຂົ້າມາ. ເມື່ອໂປໂລເຂົ້າມາແລ້ວ, ພວກຢິວທີ່ມາແຕ່ນະຄອນເຢຣູຊາເລັມກໍຢືນອ້ອມໂປໂລ ແລະ ເລີ່ມຟ້ອງຄະດີໃຫຍ່ໆຫຼາຍຄະດີ, ຊຶ່ງພວກເຂົາບໍ່ມີຫຼັກຖານຢືນຢັນໄດ້. ແຕ່ໂປໂລກ່າວແກ້ຄະດີວ່າ, ຂ້ານ້ອຍບໍ່ໄດ້ເຮັດຜິດຫຍັງຕໍ່ສູ້ກົດໝາຍຂອງພວກຢິວ, ຕໍ່ສູ້ພະວິຫານ ແລະ ຕໍ່ສູ້ຈັກກະພັດໂຣມ. ແຕ່ເຟສະໂຕຢາກໃຫ້ພວກຢິວພໍໃຈນຳຕົນ, ດັ່ງນັ້ນ ເພິ່ນຈຶ່ງຖາມໂປໂລວ່າ, ເຈົ້າຢາກໄປທີ່ນະຄອນເຢຣູຊາເລັມ ເພື່ອຊຳລະຄວາມເຖິງການກ່າວຫາເຫຼົ່ານີ້ຕໍ່ໜ້າເຮົາທີ່ນັ້ນບໍ? ໂປໂລຕອບວ່າ, ຂ້ານ້ອຍກຳລັງຢືນຢູ່ຕໍ່ໜ້າສານຕັດສິນຂອງຈັກກະພັດຢູ່ແລ້ວ. ຈົ່ງພິພາກສາຂ້ານ້ອຍຢູ່ທີ່ນີ້ຊະ. ຂ້ານ້ອຍບໍ່ໄດ້ເຮັດຜິດຫຍັງຕໍ່ພວກຢິວ, ດັ່ງທີ່ທ່ານເອງກໍຮູ້ຢູ່ແລ້ວ. ຖ້າຫາກຂ້ານ້ອຍໄດ້ເຮັດຜິດ ແລະ ເຮັດອັນໃດທີ່ຄວນຈະມີໂທດເຖິງຕາຍ, ຂ້ານ້ອຍກໍຍອມຕາຍໂດຍບໍ່ຂັດຂືນ. ແຕ່ຖ້າເລື່ອງທີ່ພວກເຂົາກ່າວຟ້ອງຂ້ານ້ອຍນັ້ນບໍ່ເປັນຄວາມຈິງແລ້ວ, ບໍ່ມີຜູ້ໃດທີ່ມີອຳນາດມອບຂ້ານ້ອຍໃຫ້ພວກເຂົາໄດ້. ຂ້ານ້ອຍຂໍອຸທອນໄປເຖິງຈັກກະພັດ. ຫຼັງຈາກເຟສະໂຕໄດ້ປຶກສາຫາລືກັບທີ່ປຶກສາແລ້ວ ກໍຕອບວ່າ, ເຈົ້າໄດ້ຂໍອຸທອນໄປເຖິງຈັກກະພັດ, ດັ່ງນັ້ນ ເຈົ້າກໍຈະໄປຢືນຢູ່ຕໍ່ໜ້າຈັກກະພັດ. ຫຼາຍອາທິດຕໍ່ມາ, ກະສັດອາກຣິບປາກັບນາງເບນີເກຜູ້ເປັນນ້ອງສາວ ກໍມາທີ່ເມືອງກາຍຊາເລຍ ເພື່ອທຳການຕ້ອນຮັບເຟສໂຕ. ຫຼັງຈາກພັກຢູ່ທີ່ນັ້ນເປັນເວລາຫຼາຍວັນ, ເຟສໂຕກໍເລົ່າຄະດີຂອງໂປໂລໃຫ້ກະສັດຟັງວ່າ, ມີຊາຍຄົນໜຶ່ງທີ່ເຟລິກໄດ້ຂັງປະໄວ້ໃນຄຸກ. ເມື່ອຂ້ານ້ອຍໄປທີ່ນະຄອນເຢຣູຊາເລັມ, ພວກຫົວໜ້າປະໂລຫິດກັບພວກເຖົ້າແກ່ໄດ້ມາສະເໜີຄະດີຕໍ່ສູ້ຄົນນີ້ ແລະ ຂໍຮ້ອງຂ້ານ້ອຍໃຫ້ຕັດສິນລົງໂທດລາວ. ແຕ່ຂ້ານ້ອຍຕອບພວກເພິ່ນວ່າ, ຊາວໂລມບໍ່ມີທຳນຽມທີ່ຈະປ່ອຍຕົວຈຳເລີຍ ກ່ອນທີ່ໂຈດກັບຈຳເລີຍມາຊອກໜ້າກັນ, ເພື່ອໃຫ້ຈຳເລີຍມີໂອກາດກ່າວແກ້ຄະດີຕໍ່ຂໍ້ກ່າວຫາ. ດັ່ງນັ້ນ, ພວກເພິ່ນຈຶ່ງໄດ້ມາທີ່ນີ້ກັບຂ້ານ້ອຍ. ຝ່າຍຂ້ານ້ອຍກໍບໍ່ໄດ້ຊັກຊ້າເສຍເວລາ ແລະ ໃນວັນຕໍ່ມາ ຂ້ານ້ອຍກໍນັ່ງທີ່ສານ ແລະ ສັ່ງໃຫ້ທະຫານນຳພາຊາຍຄົນນັ້ນເຂົ້າມາ. ພວກໂຈດຈຶ່ງຢືນຂຶ້ນຟ້ອງ, ແຕ່ພວກເພິ່ນບໍ່ໄດ້ກ່າວຫາລາວໃນການກະທຳຊົ່ວປະການໃດ ຕາມທີ່ຂ້ານ້ອຍໄດ້ຄາດຄິດໄວ້, ພຽງແຕ່ເປັນການຖົກຖຽງກັນເຖິງບັນຫາເລື່ອງລັດທິສາສະໜາຂອງພວກເພິ່ນເອງ ແລະ ເຖິງຊາຍຄົນໜຶ່ງທີ່ຕາຍໄປແລ້ວ ຊື່ວ່າເຢຊູ. ແຕ່ໂປໂລກັບອ້າງວ່າເພິ່ນຍັງມີຊີວິດຢູ່. ຍ້ອນຂ້ານ້ອຍບໍ່ແນ່ໃຈວ່າຈະພິຈາລະນາບັນຫານີ້ຢ່າງໃດ, ດັ່ງນັ້ນຂ້ານ້ອຍຈຶ່ງຖາມໂປໂລວ່າ, ເຈົ້າຢາກໄປທີ່ນະຄອນເຢຣູຊາເລັມເພື່ອຊຳລະຄວາມທີ່ນັ້ນຫຼືບໍ່? ແຕ່ໂປໂລໄດ້ອຸທອນຄະດີ. ລາວຂໍໃຫ້ຄຸມຕົວລາວໄວ້ ເພື່ອໃຫ້ຈັກກະພັດຕັດສິນຄະດີຂອງລາວ. ດັ່ງນັ້ນ, ຂ້ານ້ອຍຈຶ່ງສັ່ງໃຫ້ຄຸມຕົວຜູ້ກ່ຽວໄວ້ ຈົນກວ່າຈະໄດ້ສົ່ງໄປເຖິງຈັກກະພັດ. ອາກຣິບປາຈຶ່ງກ່າວແກ່ເຟສໂຕວ່າ, ເຮົາກໍຢາກຟັງຄົນນີ້ເວົ້າດ້ວຍຕົນເອງເໝືອນກັນ. ເຟສໂຕຕອບວ່າ, ມື້ອື່ນທ່ານຈະໄດ້ຍິນລາວເວົ້າ. ດັ່ງນັ້ນ, ວັນຕໍ່ມາອາກຣິບປາກັບນາງເບນີເກກໍມາເຖິງພ້ອມກັບຂະບວນແຫ່ແຫນ ແລະ ເຂົ້າໄປໃນຫໍປະຊຸມກັບບັນດານາຍທະຫານ ແລະ ບຸກຄົນສຳຄັນໃນເມືອງ. ຈາກນັ້ນ, ເຟສໂຕໄດ້ສັ່ງທະຫານໃຫ້ນຳໂປໂລເຂົ້າມາ. ເຟສໂຕກ່າວວ່າ, ກາບຮຽນກະສັດອາກຣິບປາທີ່ນັບຖື, ຕະຫຼອດທັງທຸກຄົນທີ່ມີໜ້າກັບພວກຂ້ານ້ອຍໃນທີ່ນີ້. ພວກທ່ານເຫັນຊາຍຄົນນີ້ແລ້ວ, ຜູ້ທີ່ພວກຢິວທັງໝົດທັງໃນທີ່ນີ້ ແລະ ໃນນະຄອນເຢຣູຊາເລັມໄດ້ຮ້ອງຂໍຕໍ່ຂ້ານ້ອຍ. ພວກເພິ່ນຮ້ອງຂໍວ່າ ລາວບໍ່ຄວນມີຊີວິດຢູ່ຕໍ່ໄປ. ສ່ວນຂ້ານ້ອຍໄດ້ເຫັນວ່າ ຄົນນີ້ບໍ່ໄດ້ເຮັດຜິດອັນໃດທີ່ຄວນຈະຕ້ອງຕາຍ. ແຕ່ເພາະຜູ້ກ່ຽວເອງໄດ້ອຸທອນໄປເຖິງຈັກກະພັດ, ຂ້ານ້ອຍຈຶ່ງຕັດສິນໃຈຈະສົ່ງລາວໄປ. ຂ້ານ້ອຍບໍ່ມີລາຍລະອຽດອັນໃດກ່ຽວກັບລາວຢ່າງຄັກແນ່ ພໍທີ່ຈະຂຽນໄປກາບຮຽນຈັກກະພັດ. ດັ່ງນັ້ນ, ຂ້ານ້ອຍຈຶ່ງນຳລາວມາທີ່ນີ້ຕໍ່ໜ້າພວກທ່ານ ແລະ ໂດຍສະເພາະຕໍ່ໜ້າກະສັດອາກຣິບປາ, ເພື່ອວ່າຫຼັງຈາກສອບຖາມຄະດີຂອງລາວແລ້ວ, ຂ້ານ້ອຍອາດຈະມີເລື່ອງເພື່ອຂຽນເປັນລາຍງານ. ເພາະສຳລັບຂ້ານ້ອຍແລ້ວເຫັນວ່າເປັນການບໍ່ເໝາະສົມທີ່ຈະສົ່ງນັກໂທດຄົນໜຶ່ງໄປ ໂດຍບໍ່ມີຂໍ້ກ່າວຫາຂອງຜູ້ກ່ຽວໄປພ້ອມ. ແລ້ວກະສັດອາກຣິບປາກໍກ່າວແກ່ໂປໂລວ່າ, ບັດນີ້ເຮົາອະນຸຍາດໃຫ້ເຈົ້າກ່າວແກ້ຄະດີໄດ້. ດັ່ງນັ້ນ, ໂປໂລຈຶ່ງຢຽດມືອອກ ແລະ ກ່າວແກ້ຄະດີວ່າ, ຂໍຮຽນກະສັດອາກຣິບປາ, ຂ້ານ້ອຍຖືວ່າວັນນີ້ຂ້ານ້ອຍເອງມີຄວາມສຸກທີ່ສຸດ ທີ່ໄດ້ກ່າວແກ້ຄະດີຕໍ່ໜ້າກະສັດ ໃນເລື່ອງທັງໝົດທີ່ພວກຢິວກ່າວຫາຂ້ານ້ອຍນັ້ນ. ໂດຍສະເພາະຢ່າງຍິ່ງ, ກະສັດເອງກໍເປັນຜູ້ຮອບຮູ້ດີເຖິງທຳນຽມທັງໝົດຂອງຊາວຢິວ ແລະ ບັນຫາຕ່າງໆຂອງພວກເຂົາ. ດັ່ງນັ້ນ, ຂ້ານ້ອຍຈຶ່ງຂໍກາບຮຽນກະສັດ ໄດ້ອົດທົນຟັງຂ້ານ້ອຍກ່າວດ້ວຍເຖີດ. ພວກຢິວທຸກຄົນຮູ້ວ່າຊີວິດຂອງຂ້ານ້ອຍເປັນຢ່າງໃດ ຕັ້ງແຕ່ຂ້ານ້ອຍຍັງເປັນໜຸ່ມນ້ອຍພຸ້ນ. ພວກເຂົາຮູ້ວ່າຂ້ານ້ອຍໃຊ້ຊີວິດຢ່າງໃດ, ຄືເບື້ອງຕົ້ນຢູ່ທ່າມກາງຊົນຊາດຂອງຂ້ານ້ອຍເອງ ແລະ ຢູ່ໃນນະຄອນເຢຣູຊາເລັມ. ພວກເຂົາຮູ້ຂ້ານ້ອຍແຕ່ໃດໆມາ, ແລະ ພວກເຂົາກໍຍ່ອມເປັນພະຍານໄດ້ວ່າເປັນຄວາມຈິງໃນຕອນທຳອິດ. ຂ້ານ້ອຍດຳເນີນຊີວິດໃນຖານະເປັນສະມາຊິກຂອງຄະນະຟາຣິຊາຍ, ຄືພວກທີ່ຖືສາສະໜາຢ່າງເຄັ່ງຄັດທີ່ສຸດ. ບັດນີ້ທີ່ຂ້ານ້ອຍຖືກນຳມາພິພາກສາ ກໍເພາະຄວາມຫວັງທີ່ຂ້ານ້ອຍມີໃນພະສັນຍາ ຊຶ່ງພະເຈົ້າໄດ້ເຮັດໄວ້ກັບບັນພະບຸລຸດຂອງພວກຂ້ານ້ອຍ. ປະຊາຊົນຂອງພວກຂ້ານ້ອຍທັງ 12 ເຜົ່າ ຫວັງໄດ້ຮັບຕາມທີ່ພະເຈົ້າໄດ້ສັນຍາໄວ້ນັ້ນ, ຈຶ່ງນະມັດສະການພະເຈົ້າດ້ວຍໃຈຮ້ອນຮົນທັງເວັນທັງຄືນ. ກະສັດອາກຣິບປາທີ່ນັບຖື, ຍ້ອນຄວາມຫວັງອັນນີ້ແຫຼະ ທີ່ພວກຢິວກ່າວຫາຂ້ານ້ອຍ. ດ້ວຍເຫດໃດທ່ານທັງຫຼາຍຈຶ່ງຖືວ່າ ການທີ່ພະເຈົ້າຊົງບັນດານໃຫ້ຄົນຕາຍເປັນຄືນມານັ້ນ ເປັນເລື່ອງທີ່ເຫຼືອເຊື່ອ? ຝ່າຍຂ້ານ້ອຍເອງກໍເຄີຍຄິດຢູ່ໃນໃຈວ່າ ຕ້ອງເຮັດທຸກວິທີທາງເພື່ອຂັດຂວາງພະນາມຂອງພະເຢຊູເຈົ້າໄທນາຊາເຣັດ. ການຂັດຂວາງເຊັ່ນນັ້ນ ຂ້ານ້ອຍໄດ້ເຮັດໃນນະຄອນເຢຣູຊາເລັມ, ເມື່ອຂ້ານ້ອຍໄດ້ຮັບສິດອຳນາດພິເສດຈາກພວກມະຫາປະໂລຫິດ ແລະ ໄດ້ຈັບກຸມໄພ່ພົນຂອງພະເຈົ້າຫຼາຍຄົນເຂົ້າຄຸກ. ແລະ ເມື່ອພວກເຂົາຖືກຕັດສິນລົງໂທດໃຫ້ປະຫານຊີວິດ, ຂ້ານ້ອຍກໍເຫັນພ້ອມດ້ວຍ. ຫຼາຍເທື່ອທີ່ຂ້ານ້ອຍໄດ້ລົງໂທດພວກເຂົາໃນທຳມະສາລາຕ່າງໆ ແລະ ພະຍາຍາມບັງຄັບພວກເຂົາໃຫ້ກ່າວຄຳທີ່ໝິ່ນປະໝາດຕໍ່ພະເຈົ້າ. ຂ້ານ້ອຍໂກດແຄ້ນພວກເຂົາແຮງຈົນວ່າຂ້ານ້ອຍໄດ້ໄປຂົ່ມເຫງພວກເຂົາຕາມຫົວເມືອງຕ່າງໆໃນຕ່າງປະເທດ. ດ້ວຍເຫດນີ້, ຂ້ານ້ອຍຈຶ່ງໄດ້ເດີນທາງໄປຍັງເມືອງດາມັສກັດ ໂດຍອາໄສສິດອຳນາດ ແລະ ຄຳສັ່ງຂອງມະຫາປະໂລຫິດ, ກະສັດອາກຣິບປາທີ່ນັບຖື. ໃນເວລາທ່ຽງ, ເມື່ອກຳລັງເດີນທາງໄປນັ້ນ, ຂ້ານ້ອຍໄດ້ເຫັນແສງສະຫວ່າງກ້າກວ່າແສງຕາເວັນ ຈາກທ້ອງຟ້າສ່ອງລົງມາອ້ອມຂ້ານ້ອຍ ກັບຄົນທີ່ເດີນທາງໄປນຳຂ້ານ້ອຍ. ເມື່ອທຸກຄົນລົ້ມລົງທີ່ພື້ນດິນ ແລະ ຂ້ານ້ອຍໄດ້ຍິນສຽງໜຶ່ງກ່າວເປັນພາສາເຮັບເລີວ່າ, ໂຊໂລ, ໂຊໂລເອີຍ, ເປັນຫຍັງເຈົ້າຈຶ່ງຂົ່ມເຫງເຮົາ? ເຈົ້າເຮັດໃຫ້ເຈັບຕົວເອງລ້າໆ, ດັ່ງສັດທີ່ລູ່ໃສ່ໄມ້ແສ້ຂອງຜູ້ເປັນນາຍ. ຂ້ານ້ອຍຈຶ່ງຖາມວ່າ, ພະອົງເຈົ້າເອີຍ, ພະອົງແມ່ນຜູ້ໃດ? ອົງພະຜູ້ເປັນເຈົ້າຕອບວ່າ, ເຮົາແມ່ນເຢຊູ ຜູ້ທີ່ເຈົ້າຂົ່ມເຫງນັ້ນແຫຼະ. ແຕ່ຈົ່ງລຸກຂຶ້ນ ແລະ ຢືນຢູ່. ເຮົາໄດ້ປາກົດແກ່ເຈົ້າເພື່ອແຕ່ງຕັ້ງເຈົ້າໃຫ້ເປັນຜູ້ຮັບໃຊ້ຂອງເຮົາ. ເຈົ້າຈະເປັນພະຍານຂອງເຮົາ ເພື່ອບອກຄົນອື່ນວ່າໃນວັນນີ້ເຈົ້າໄດ້ເຫັນເຮົາ ແລະ ບອກເຖິງສິ່ງທີ່ເຮົາຈະສຳແດງໃຫ້ຮູ້ໃນອະນາຄົດ. ເຮົາຈະຊ່ວຍກອບກູ້ເອົາເຈົ້າຈາກປະຊາຊົນອິດສະຣາເອນ ແລະ ປະຊາຊົນອື່ນໆ ທີ່ເຮົາຈະໃຊ້ເຈົ້າໄປຫາ. ເຮົາໃຊ້ເຈົ້າໄປກໍເພື່ອວ່າເຈົ້າຈະໄຂຕາຄົນເຫຼົ່ານັ້ນ ແລະ ເພື່ອວ່າເຈົ້າຈະນຳເຂົາອອກຈາກຄວາມມືດມາຫາຄວາມສະຫວ່າງ ແລະ ຈາກອຳນາດຂອງມານຊາຕານມາຫາພະເຈົ້າ. ໂດຍວາງໃຈເຊື່ອໃນເຮົາ, ບາບກຳຂອງພວກເຂົາຈະໄດ້ຮັບການອະໄພ ແລະ ຮັບສ່ວນໃນທ່າມກາງປະຊາຊົນທີ່ພະເຈົ້າໄດ້ເລືອກໄວ້. ກະສັດອາກຣິບປາທີ່ນັບຖື, ເມື່ອເປັນເຊັ່ນນັ້ນ, ຂ້ານ້ອຍບໍ່ໄດ້ຂັດຂືນຕໍ່ນິມິດຈາກສະຫວັນທີ່ມາເຖິງຂ້ານ້ອຍ. ກ່ອນອື່ນ, ຂ້ານ້ອຍໄດ້ປະກາດແກ່ປະຊາຊົນຢູ່ໃນເມືອງດາມັສກັດ ແລະ ຕໍ່ມາໃນນະຄອນເຢຣູຊາເລັມ ແລະ ໃນທົ່ວເຂດແຂວງຢູດາຍ ແລະ ແກ່ຄົນຕ່າງຊາດດ້ວຍ, ໂດຍຮຽກຮ້ອງພວກເຂົາໃຫ້ຖິ້ມໃຈເກົ່າເອົາໃຈໃໝ່, ຫັນມາຫາພະເຈົ້າ ແລະ ປະພຶດຕົນສົມກັບການກັບໃຈໃໝ່. ດ້ວຍເຫດຜົນດັ່ງກ່າວມານີ້ແຫຼະ ທີ່ພວກຢິວໄດ້ຈັບກຸມຂ້ານ້ອຍ ໃນຂະນະທີ່ຂ້ານ້ອຍຢູ່ໃນບໍລິເວນພະວິຫານ ແລະ ພວກເຂົາພະຍາຍາມທີ່ຈະສັງຫານຂ້ານ້ອຍເສຍ. ແຕ່ຂ້ານ້ອຍໄດ້ຮັບຄວາມຊ່ວຍເຫຼືອມາຈາກພະເຈົ້າເທົ່າເຖິງທຸກວັນນີ້. ດັ່ງນັ້ນ, ຂ້ານ້ອຍຈຶ່ງຢືນຢູ່ໃນທີ່ນີ້ ເປັນພະຍານແກ່ທຸກຄົນ, ບໍ່ວ່າຜູ້ໃຫຍ່ ຫຼື ຜູ້ນ້ອຍກໍດີ. ຂ້ານ້ອຍບໍ່ໄດ້ເວົ້າເລື່ອງອື່ນໃດ ນອກຈາກຢືນຢັນເລື່ອງທີ່ພວກຜູ້ທຳນວາຍ ແລະ ໂມເຊໄດ້ກ່າວໄວ້ເທົ່ານັ້ນ ວ່າຈະຕ້ອງເກີດຂຶ້ນ, ຄື ພະຄຣິດຕ້ອງທົນທຸກທໍລະມານ ແລະ ເປັນຜູ້ທຳອິດທີ່ເປັນຄືນມາຈາກຕາຍ, ເພື່ອຈະປະກາດຄວາມສະຫວ່າງທີ່ນຳໄປສູ່ຄວາມລອດພົ້ນແກ່ຄົນຢິວ ແລະ ແກ່ຄົນຕ່າງຊາດ. ຂະນະທີ່ໂປໂລກຳລັງກ່າວແກ້ຄະດີຢ່າງນັ້ນ, ເຟສໂຕກໍຮ້ອງຂຶ້ນວ່າ, ໂປໂລເອີຍ, ເຈົ້າເປັນບ້າໄປແລ້ວ! ການຮຽນຮູ້ຫຼາຍຂອງເຈົ້າພາໃຫ້ເຈົ້າເປັນບ້າ! ໂປໂລຕອບວ່າ, ພະນະທ່ານ, ຂ້ານ້ອຍບໍ່ໄດ້ເປັນບ້າ. ຂ້ານ້ອຍກຳລັງກ່າວຄວາມຈິງອັນສົມເຫດສົມຜົນ. ກະສັດເອງກໍສືບຮູ້ຂໍ້ຄວາມຈິງເຫຼົ່ານີ້ແລ້ວ. ດັ່ງນັ້ນ, ຂ້ານ້ອຍຈຶ່ງກ້າກ່າວເລື່ອງນີ້ຕໍ່ໜ້າກະສັດດ້ວຍຄວາມໝັ້ນໃຈ. ຂ້ານ້ອຍເຊື່ອແນ່ວ່າ ກະສັດຮູ້ເຫດການຕ່າງໆແຕ່ລະຢ່າງໝົດແລ້ວ, ດ້ວຍວ່າເຫດການເຫຼົ່ານີ້ບໍ່ໄດ້ເກີດຂຶ້ນໃນບ່ອນລັບລີ້ທີ່ຄົນບໍ່ຮູ້. ກະສັດອາກຣິບປາທີ່ນັບຖື, ພະອົງເຊື່ອບັນດາຜູ້ທຳນວາຍຫຼືບໍ່? ຂ້ານ້ອຍຮູ້ວ່າພະອົງເຊື່ອ. ອາກຣິບປາກ່າວແກ່ໂປໂລວ່າ, ໃນເວລາສັ້ນໆນີ້, ເຈົ້າຄິດວ່າເຈົ້າຈະເຮັດໃຫ້ເຮົາເປັນຄຣິສຕຽນຊັ້ນບໍ? ໂປໂລຕອບວ່າ, ຊ້ອງພະພັກພະເຈົ້າ, ຂ້ານ້ອຍປາດຖະໜາ, ບໍ່ວ່າຄຳຊັກຊວນໜ້ອຍ ຫຼື ຫຼາຍກໍຕາມ. ຝ່າຍຂ້ານ້ອຍຂໍພາວະນາອະທິຖານພະເຈົ້າ, ບໍ່ແມ່ນເພື່ອພະອົງເທົ່ານັ້ນ, ແຕ່ເພື່ອທຸກໆຄົນທີ່ຟັງຂ້ານ້ອຍກ່າວຢູ່ໃນວັນນີ້, ເພື່ອໃຫ້ກາຍເປັນດັ່ງທີ່ຂ້ານ້ອຍເປັນ, ເວັ້ນແຕ່ການເປັນນັກໂທດ. ແລ້ວກະສັດກັບຜູ້ປົກຄອງນາງເບນິເກ ແລະ ຄົນອື່ນໆທຸກຄົນກໍລຸກຂຶ້ນ, ແລະ ເມື່ອອອກໄປແລ້ວ, ພວກເຂົາຕ່າງກໍເວົ້າແກ່ກັນແລະກັນວ່າ, ຊາຍຄົນນີ້ບໍ່ໄດ້ເຮັດຫຍັງພໍທີ່ລາວສົມຄວນຕ້ອງຕາຍ ຫຼື ຖືກຄຸກ. ຝ່າຍອາກຣິບປາກໍກ່າວແກ່ເຟສໂຕວ່າ, ຊາຍຄົນນີ້ສົມຄວນໃຫ້ປ່ອຍຕົວໄປ, ຖ້າລາວບໍ່ອຸທອນໄປເຖິງຈັກກະພັດ. ເມື່ອມີການຕັດສິນໃຈວ່າຈະໃຫ້ພວກເຮົາເດີນທາງໄປທາງເຮືອໄປຍັງປະເທດອີຕາລີ, ພວກເຂົາຈຶ່ງມອບໂປໂລກັບນັກໂທດຄົນອື່ນໆໄວ້ກັບນາຍຮ້ອຍຄົນໜຶ່ງຊື່ວ່າ ຢູລີໂອ, ເປັນນາຍທະຫານໃນກອງທັບຂອງຈັກກະພັດໂອຄຸໂຕ. ພວກເຮົາລົງເຮືອລຳໜຶ່ງທີ່ມາຈາກອາລາມິດ, ຊຶ່ງກຳລັງຈະອອກໄປຍັງທ່າຕ່າງໆຕາມແຂວງເອເຊຍ, ແລ້ວພວກເຮົາກໍອອກເດີນທາງໄປ. ອາລິດຕາໂຂ ຊາວເມືອງເທສໂຊໂລນິກໃນແຂວງມາເກໂດເນຍ ກໍເດີນທາງໄປກັບພວກເຮົາດ້ວຍ. ວັນຕໍ່ມາ, ພວກເຮົາໄດ້ມາເຖິງເມືອງຊີໂດນ. ຢູລີໂອໄດ້ມີໃຈເມດຕາຕໍ່ໂປໂລ, ຈຶ່ງອະນຸຍາດໃຫ້ໂປໂລໄປຫາໝູ່ເພື່ອນໄດ້ ເພື່ອຮັບເອົາເຄື່ອງຂອງທີ່ຕົນຈຳເປັນໃຊ້. ເມື່ອເຮືອອອກຈາກທີ່ນັ້ນແລ້ວ, ພວກເຮົາກໍຕ້ອງລຽບຝັ່ງຂອງເກາະໄຊປຣັສໄປ, ຊຶ່ງເປັນບ່ອນທີ່ຫຼີກທວນລົມໄດ້ ເພາະຖືກລົມພັດຂັດຂວາງ. ເມື່ອຜ່ານທະເລໃກ້ກັບເມືອງກິລິເກຍ ແລະ ເມືອງປຳຟີເລຍໄປແລ້ວ, ພວກເຮົາກໍມາເຖິງເມືອງມີລາ ໃນແຂວງລີເກຍ. ໃນທີ່ນັ້ນ, ນາຍຮ້ອຍໄດ້ພົບເຮືອລຳໜຶ່ງທີ່ມາຈາກເມືອງອາເລັກຊານເດຍ, ຊຶ່ງກຳລັງຈະໄປຍັງປະເທດອີຕາລີ. ດັ່ງນັ້ນ, ນາຍຮ້ອຍຈຶ່ງໃຫ້ພວກເຮົາລົງໄປຂຶ້ນເຮືອລຳນັ້ນ. ເຮືອຊຶ່ງພວກເຮົາຂີ່ນັ້ນໄປຊ້າຫຼາຍ ແລະ ກໍໃຊ້ເວລາຫຼາຍວັນດ້ວຍຄວາມຍາກລຳບາກ ຈຶ່ງມາເຖິງເມືອງກະນິໂດ. ໃນເມື່ອລົມພັດຕ້ານພວກເຮົາແຮງຫຼາຍ, ພວກເຮົາຈຶ່ງບໍ່ອາດໄປຍັງທິດທາງນັ້ນໄດ້. ດັ່ງນັ້ນ, ພວກເຮົາຈຶ່ງລຽບຝັ່ງຂອງເກາະກະເລເຕໄປ, ຊຶ່ງເປັນບ່ອນທີ່ຫຼີກລົມໄດ້ໂດຍຜ່ານແຫຼມຊັນໂມນ. ເມື່ອລຽບຝັ່ງຂອງເກາະໄປດ້ວຍຄວາມລຳບາກແລ້ວ, ພວກເຮົາຈຶ່ງມາເຖິງບ່ອນໜຶ່ງ ຊຶ່ງຢູ່ໃກ້ກັບເມືອງລາເຊອາ ຊື່ວ່າທ່າງາມ. ພວກເຮົາເສຍເວລາຫຼາຍຢູ່ທີ່ນັ້ນ ແລະ ເດີນທາງຕໍ່ໄປອາດເປັນອັນຕະລາຍກໍໄດ້, ເພາະບັດນີ້ເທດສະການວັນລຶບລ້າງບາບກໍຜ່ານພົ້ນໄປແລ້ວ. ດັ່ງນັ້ນ, ໂປໂລຈຶ່ງແນະນຳພວກເຂົາວ່າ, ທ່ານທັງຫຼາຍເອີຍ, ເຮົາເຫັນວ່າການເດີນທາງຄາວນີ້ຈະເປັນອັນຕະລາຍ, ເຮືອກັບເຄື່ອງບັນທຸກຈະໄດ້ຮັບຄວາມເສຍຫາຍໜັກ. ນອກນີ້ກໍຍັງເປັນການສ່ຽງຕໍ່ຊີວິດຂອງພວກເຮົາເໝືອນກັນ. ແຕ່ນາຍຮ້ອຍເຊື່ອຄວາມນາຍທ້າຍ ແລະ ເຈົ້າຂອງເຮືອຫຼາຍກວ່າຄຳແນະນຳຂອງໂປໂລ, ເພາະທ່າເຮືອນັ້ນບໍ່ເໝາະສຳລັບຈອດພັກໃນລະດູໜາວ. ດັ່ງນັ້ນ, ຄົນເດີນເຮືອສ່ວນຫຼາຍຈຶ່ງຕັດສິນໃຈອອກຈາກທີ່ນັ້ນ ແລະ ພະຍາຍາມເດີນເຮືອໃຫ້ເຖິງເມືອງຟີນິກ ຖ້າເປັນໄປໄດ້, ເພື່ອຈອດພັກຍາມລະດູໜາວ, ຊຶ່ງເປັນທ່າເຮືອຂອງກາເລເຕ ຢູ່ທາງດ້ານຕາເວັນຕົກສຽງໃຕ້ກັບຕາເວັນຕົກສຽງເໜືອ. ເມື່ອລົມທິດໃຕ້ເລີ່ມພັດມາຄ່ອຍໆ, ພວກເຂົາຄິດວ່າຄົງເຮັດຕາມແຜນການຂອງພວກເຂົາໄດ້. ດັ່ງນັ້ນ, ພວກເຂົາຈຶ່ງຖອນສະໝໍຂຶ້ນ ແລະ ແລ່ນເຮືອລຽບໃກ້ຝັ່ງຂອງກາເລເຕ. ແຕ່ເມື່ອພວກເຂົາແລ່ນເຮືອໄປບໍ່ເຫິງປານໃດ, ລົມພາຍຸທີ່ຊື່ວ່າລົມຕາເວັນອອກສຽງເໜືອກໍພັດຢ່າງແຮງລົງມາແຕ່ເທິງພູຂອງເກາະ. ລົມພາຍຸພັດໃສ່ເຮືອຢ່າງໜັກ ແລະ ໃນເມື່ອແລ່ນເຮືອບຸລົມພາຍຸບໍ່ໄດ້, ພວກເຮົາຈຶ່ງຢຸດຄວາມພະຍາຍາມ ແລະ ປ່ອຍໃຫ້ເຮືອຖືກພັດໄປຕາມກະແສລົມ. ພວກເຮົາມີບ່ອນຊົນລົມພາຍຸໜ້ອຍໜຶ່ງ ເມື່ອຜ່ານໄປສູ່ທາງໃຕ້ຂອງເກາະນ້ອຍແຫ່ງໜຶ່ງຊື່ວ່າກາວດາ. ໃນທີ່ນັ້ນ, ພວກເຮົາມັດເຮືອນ້ອຍທີ່ໃຊ້ກູ້ໄພໄວ້ໄດ້ຍາກທີ່ສຸດ. ເມື່ອຍົກເຮືອນ້ອຍຂຶ້ນແລ້ວ, ພວກລູກເຮືອກໍເອົາເຊືອກມັດກ່ຽວເຮືອໃຫຍ່ໄວ້, ເພາະພວກເຂົາຢ້ານວ່າເຮືອຈະໄປຄຸງຫາດຊາຍທີ່ແຄມຝັ່ງຂອງຊີລາຕີ. ດັ່ງນັ້ນ, ພວກເຂົາຈຶ່ງລົດໃບເຮືອລົງ ແລະ ປ່ອຍໃຫ້ເຮືອໄປຕາມກະແສລົມພັດ. ລົມພາຍຸກ້າສືບຕໍ່ພັດກະໜ່ຳຢ່າງແຮງ. ດັ່ງນັ້ນ, ໃນວັນຕໍ່ມາພວກເຂົາຈຶ່ງເລີ່ມໂຍນເຄື່ອງຂອງບັນທຸກຖິ້ມອອກຈາກເຮືອ ແລະ ໃນວັນທີສາມ ພວກເຂົາກໍໂຍນເຄື່ອງໃຊ້ໃນເຮືອຖິ້ມດ້ວຍມືຂອງພວກເຂົາເອງ. ເປັນເວລາຫຼາຍວັນທີ່ພວກເຮົາບໍ່ອາດເຫັນຕາເວັນ ແລະ ດວງດາວໄດ້ ແລະ ລົມພາຍຸກໍພັດມາຢ່າງແຮງຢູ່ຕະຫຼອດ. ໃນທີ່ສຸດ, ຄວາມຫວັງທີ່ພວກເຮົາຈະລອດຊີວິດໄດ້ກໍໝົດສິ້ນໄປ. ພວກທີ່ຂີ່ເຮືອນັ້ນບໍ່ໄດ້ກິນເຂົ້າເປັນເວລາຫຼາຍວັນ. ດັ່ງນັ້ນ, ໂປໂລຈຶ່ງຢືນຂຶ້ນຕໍ່ໜ້າພວກເຂົາ ແລະ ກ່າວວ່າ, ທ່ານທັງຫຼາຍເອີຍ, ພວກທ່ານຄວນຟັງຄວາມເຮົາ ແລະ ບໍ່ຄວນອອກມາຈາກເກາະກະເລເຕ, ແລ້ວພວກເຮົາກໍຄົງບໍ່ປະເຊີນກັບອັນຕະລາຍ ແລະ ການສູນເສຍເຄື່ອງຂອງເຫຼົ່ານີ້. ແຕ່ບັດນີ້ເຮົາຂໍເຊີນຊວນພວກທ່ານໃຫ້ຊື່ນໃຈເທາະ, ເພາະໃນພວກທ່ານຈະບໍ່ມີຜູ້ໃດເສຍຊີວິດ, ຈະເສຍກໍມີແຕ່ເຮືອເທົ່ານັ້ນ. ເພາະວ່າໃນຄືນນີ້ເອງ, ເທວະດາຂອງພະເຈົ້າ ຜູ້ເປັນພະເຈົ້າຂອງເຮົາ ແລະ ອົງທີ່ເຮົາບົວລະບັດນັ້ນ ໄດ້ມາຢືນຢູ່ໃກ້ເຮົາ ແລ້ວກ່າວວ່າ, ໂປໂລເອີຍ, ຢ່າສູ່ຢ້ານເລີຍ. ເຈົ້າຈະຕ້ອງໄດ້ເຂົ້າເຝົ້າຈັກກະພັດ. ສ່ວນຄົນທັງຫຼາຍທີ່ຢູ່ເທິງເຮືອນຳເຈົ້ານັ້ນ, ພະເຈົ້າຈະຊົງໂຜດໃຫ້ພົ້ນຕາຍເພາະເຫັນແກ່ເຈົ້າ. ສະນັ້ນແຫຼະ, ທ່ານທັງຫຼາຍເອີຍ, ຈົ່ງຊື່ນໃຈເທາະ, ເພາະເຮົາໄດ້ວາງໃຈເຊື່ອໃນພະເຈົ້າ. ເຮົາຈຶ່ງແນ່ໃຈວ່າທຸກສິ່ງຈະເປັນໄປຕາມທີ່ພະອົງໄດ້ບອກເຮົານັ້ນ. ແຕ່ພວກເຮົາຈະຕ້ອງຄຸງເກາະແຫ່ງໜຶ່ງ. ຕົກມາຮອດຄືນທີ 14, ລົມພາຍຸກໍຍັງພັດພວກເຮົາໄປມາຢູ່ຕະຫຼອດໃນທະເລເມດິເຕຣາເນ. ປະມານທ່ຽງຄືນ, ພວກລູກເຮືອກໍຄິດວ່າພວກເຂົາມາໃກ້ບົກແລ້ວ. ພວກເຂົາໄດ້ໂຍນສາຍແທກລົງໃນນ້ຳທະເລ, ຈຶ່ງຮູ້ວ່ານ້ຳເລິກ 37 ແມັດ. ເມື່ອໄປຕື່ມໜ້ອຍໜຶ່ງ, ກໍໂຍນສາຍແທກຢ່າງເບິ່ງອີກ, ຈຶ່ງຮູ້ວ່ານ້ຳເລິກ 28 ແມັດ. ພວກເຂົາຢ້ານວ່າເຮືອຂອງພວກເຂົາຈະຕຳໂງ່ນຫີນທີ່ຝັ່ງ, ຈຶ່ງຖິ້ມສະໝໍທາງທ້າຍເຮືອສີ່ອັນລົງ ແລະ ພາວະນາອະທິຖານຂໍໃຫ້ແຈ້ງໄວໆ. ແລ້ວພວກລູກເຮືອກໍຊອກຫາທາງທີ່ຈະອອກໜີຈາກເຮືອໄປ. ພວກເຂົາຢ່ອນເຮືອນ້ອຍທີ່ໃຊ້ກູ້ໄພລົງນ້ຳ ແລະ ເຮັດຕັ້ງຕິຈະຖິ້ມສະໝໍລົງທາງຫົວເຮືອ. ແຕ່ໂປໂລກ່າວແກ່ນາຍຮ້ອຍໂລມກັບພວກທະຫານວ່າ, ຖ້າຄົນເຫຼົ່ານີ້ບໍ່ຢູ່ໃນເຮືອ, ພວກທ່ານຈະບໍ່ລອດຊີວິດ. ດັ່ງນັ້ນ, ພວກທະຫານຈຶ່ງຕັດເຊືອກທີ່ມັດເຮືອນ້ອຍໄວ້ນັ້ນ ໃຫ້ເຮືອຕົກນ້ຳໄຫຼໄປ. ເມື່ອໃກ້ຈະຮຸ່ງເຊົ້າ, ໂປໂລກໍເຊີນຊວນພວກເຂົາທຸກຄົນໃຫ້ກິນເຂົ້າ ແລະ ກ່າວວ່າ, ບັດນີ້ພວກທ່ານລໍຖ້າໄດ້ 14 ວັນແລ້ວ ແລະ ບໍ່ໄດ້ກິນຫຍັງຕະຫຼອດເວລາດັ່ງກ່າວນັ້ນ. ດັ່ງນັ້ນເຮົາຈຶ່ງຂໍເຊີນຊວນໃຫ້ພວກທ່ານກິນອາຫານ, ເພາະພວກທ່ານຕ້ອງການກິນອາຫານເພື່ອໃຫ້ຢູ່ລອດ, ດ້ວຍວ່າບໍ່ມີຜູ້ໃດຜູ້ໜຶ່ງໃນພວກທ່ານຈະສູນເສຍແມ່ນແຕ່ຜົມເສັ້ນດຽວທີ່ຫົວຂອງຕົນ. ຫຼັງຈາກກ່າວເຊັ່ນນີ້ແລ້ວ, ໂປໂລກໍຈັບເອົາເຂົ້າຈີ່ຂຶ້ນມາໂມທະນາຂອບພະຄຸນພະເຈົ້າຕໍ່ໜ້າທຸກຄົນ, ແລ້ວກໍຫັກຮັບປະທານ. ພວກເຂົາທຸກຄົນຕ່າງກໍຊື່ນໃຈຂຶ້ນ, ຈຶ່ງຮັບປະທານອາຫານດ້ວຍກັນ. ພວກເຮົາມີດ້ວຍກັນທັງໝົດ 276 ຄົນທີ່ຢູ່ໃນເຮືອນີ້. ເມື່ອທຸກຄົນກິນອີ່ມແລ້ວ, ພວກເຂົາກໍຂົນເຂົ້າເປືອກຖິ້ມລົງທະເລ ເພື່ອໃຫ້ເຮືອເບົາຂຶ້ນ. ເມື່ອແຈ້ງມາແລ້ວ, ພວກລູກເຮືອກໍບໍ່ຮູ້ວ່າແມ່ນແຄມຝັ່ງໃດ, ແຕ່ພວກເຂົາຫຼຽວເຫັນອ່າວແຫ່ງໜຶ່ງທີ່ມີຫາດ. ດັ່ງນັ້ນ, ພວກເຂົາຈຶ່ງຕົກລົງກັນວ່າ ຖ້າເປັນໄປໄດ້ຈະໃຫ້ເຮືອເຂົ້າຄຸງຫາດນັ້ນ. ພວກເຂົາຕັດສາຍສະໝໍຖິ້ມລົງໃນທະເລ. ໃນເວລາດຽວກັນນັ້ນ, ພວກເຂົາກໍແກ້ເຊືອກທີ່ມັດໂທມຄັດທ້າຍເຮືອອອກ, ແລ້ວພວກເຂົາກໍເລີ່ມຊັກໃບເຮືອທີ່ຫົວເຮືອຂຶ້ນໃຫ້ລົມພັດ ເພື່ອເຮືອຈະແລ່ນຊື່ເຂົ້າໄປຫາຝັ່ງ. ແຕ່ເມື່ອເຮືອມາຈຸຫາດດິນຊາຍລະຫວ່າງສອງກະແສນ້ຳໄຫຼ, ເຮືອຈຶ່ງຄາຢູ່ກັບທີ່, ຫົວເຮືອສົ້ນເຂົ້າໄປໃນດິນຊາຍ ແລະ ເຄື່ອນໄຫວບໍ່ໄດ້, ສ່ວນທ້າຍເຮືອນັ້ນແຕກ ໂດຍຖືກກະແສນ້ຳທີ່ໄຫຼແຮງທັ່ງໃສ່. ພວກທະຫານວາງແຜນກັນວ່າຈະຂ້າພວກນັກໂທດ, ເພາະຢ້ານວ່າຈະມີຜູ້ລອຍນ້ຳໜີໄປໄດ້. ແຕ່ນາຍຮ້ອຍໂລມມີໃຈຢາກໃຫ້ໂປໂລລອດຊີວິດ, ຈຶ່ງຫ້າມພວກເຂົາບໍ່ໃຫ້ປະຕິບັດຕາມແຜນນັ້ນ. ນາຍຮ້ອຍຈຶ່ງສັ່ງໃຫ້ທຸກຄົນທີ່ລອຍນ້ຳເປັນໂດດລົງນ້ຳກ່ອນໝູ່ ແລະ ລອຍເຂົ້າໄປຫາຝັ່ງ. ສ່ວນຜູ້ທີ່ເຫຼືອນັ້ນໃຫ້ລອຍເຟືອໄມ້ແປ້ນ ຫຼື ເຟືອທ່ອນໄມ້ທີ່ຫັກຈາກເຮືອຕາມໄປ. ດັ່ງນັ້ນ, ພວກເຂົາທຸກຄົນຈຶ່ງມາເຖິງຝັ່ງດ້ວຍຄວາມປອດໄພ. ເມື່ອພົ້ນໄພແລ້ວ, ພວກເຮົາຈຶ່ງຮູ້ວ່າເກາະນີ້ຊື່ວ່າ ມັນຕາ. ຄົນພື້ນເມືອງໃນທີ່ນີ້ໄດ້ສະແດງຄວາມເປັນມິດແກ່ພວກເຮົາຢ່າງດີທີ່ສຸດ. ຝົນກໍໄດ້ຕົກ ແລະ ອາກາດກໍໜາວ. ດັ່ງນັ້ນ, ພວກເຂົາຈຶ່ງດັງໄຟຕ້ອນຮັບພວກເຮົາທັງໝົດ. ໂປໂລເກັບເອົາຫຼົວມັດໜຶ່ງມາສຸມໃສ່ໄຟ, ແຕ່ເພາະຄວາມຮ້ອນຈຶ່ງມີງູພິດໂຕໜຶ່ງອອກມາຈາກຫຼົວນັ້ນ ຄົບມືໂປໂລຫ້ອຍຢູ່. ເມື່ອຊາວພື້ນເມືອງຂອງເກາະນີ້ເຫັນງູຫ້ອຍຢູ່ທີ່ມືຂອງໂປໂລ, ພວກເຂົາຈຶ່ງເວົ້າກັນວ່າ, ຄົນນີ້ຄົງເປັນຜູ້ຂ້າຄົນ, ເພາະເວນກຳຍັງນຳສະໜອງເອົາຊີວິດລາວຢູ່, ເຖິງແມ່ນວ່າລາວພົ້ນຈາກທະເລແລ້ວກໍຕາມ. ແຕ່ໂປໂລສັ່ນງູໂຕນັ້ນໃຫ້ຕົກໃສ່ໄຟ ແລະ ຕົນເອງກໍບໍ່ເປັນອັນຕະລາຍແຕ່ປະການໃດ. ພວກເຂົາຕ່າງກໍຄອຍເບິ່ງວ່າໂປໂລຈະໂຕໄຂ່ບວມຂຶ້ນ ຫຼື ລົ້ມລົງຕາຍໃນທັນທີຫຼືບໍ່. ແຕ່ຫຼັງຈາກທີ່ຄອຍເບິ່ງດົນນານ ແລະ ບໍ່ເຫັນສິ່ງໃດຜິດປົກກະຕິເກີດຂຶ້ນກັບໂປໂລ, ແລ້ວພວກເຂົາກໍປ່ຽນໃຈ ແລະ ເວົ້າວ່າ, ຄົນນີ້ເປັນພະເຈົ້າ. ຢູ່ໃກ້ບ່ອນນັ້ນມີທີ່ດິນຊຶ່ງເປັນຂອງປົບລີໂອ ຫົວໜ້າຊາວພື້ນເມືອງໃນເກາະນີ້. ທ່ານຜູ້ນີ້ໄດ້ຕ້ອນຮັບພວກເຮົາເປັນຢ່າງດີ ແລະ ໄດ້ຮັບພວກເຮົາໄວ້ເປັນແຂກຂອງເພິ່ນເປັນເວລາ 3 ວັນ. ສ່ວນພໍ່ຂອງປົບລີໂອນັ້ນນອນຢູ່ເພາະເປັນໄຂ້ ແລະ ເປັນທ້ອງບິດ. ໂປໂລຈຶ່ງເຂົ້າໄປເບິ່ງທີ່ຫ້ອງນອນຂອງເພິ່ນ ແລະ ໄດ້ພາວະນາອະທິຖານ ແລະ ວາງມືໃສ່ເພິ່ນແລ້ວເພິ່ນກໍຫາຍດີ. ເມື່ອເຫດການເປັນໄປຢ່າງນີ້, ຊາວພື້ນເມືອງທຸກຄົນໃນເກາະນັ້ນທີ່ເຈັບໄຂ້ໄດ້ປ່ວຍຕ່າງກໍມາຫາໂປໂລ ແລະ ພວກເຂົາກໍໄດ້ຫາຍດີທຸກຄົນ. ພວກເຂົາໄດ້ໃຫ້ກຽດແກ່ພວກເຮົາຫຼາຍຢ່າງ. ເມື່ອພວກເຮົາກຳລັງຈະລົງເຮືອຈາກໄປ, ພວກເຂົາກໍຈັດເອົາສິ່ງຂອງທີ່ຈຳເປັນສຳລັບການເດີນທາງໃຫ້ພວກເຮົາ. ຫຼັງຈາກຢູ່ທີ່ນັ້ນໄດ້ 3 ເດືອນແລ້ວ, ພວກເຮົາກໍລົງເຮືອລຳໜຶ່ງ ຊຶ່ງມາຈາກເມືອງອາເລັກຊານເດຍ ທີ່ມີຊື່ວ່າ ເທບພະເຈົ້າຝາແຝດ ຊຶ່ງໄດ້ມາຄ້າງຢູ່ໃນເກາະນັ້ນຕະຫຼອດລະດູໜາວ. ພວກເຮົາໄດ້ມາເຖິງເມືອງຊີລາກູ ແລະ ແວ່ພັກຢູ່ໃນທີ່ນັ້ນເປັນເວລາ 3 ວັນ. ຈາກເມືອງນີ້, ພວກເຮົາໄດ້ຂີ່ເຮືອຕໍ່ໄປ ແລະ ມາເຖິງເມືອງເລຄີໂອມ. ວັນຕໍ່ມາ, ລົມກໍເລີ່ມພັດມາແຕ່ທິດໃຕ້ ແລະ ໃນວັນທີສອງ ພວກເຮົາກໍມາເຖິງເມືອງໂປຕິໂອລີ. ໃນເມືອງນີ້ພວກເຮົາໄດ້ຮັບເຊີນຈາກພວກຄົນທີ່ເຊື່ອທີ່ຂໍຮ້ອງພວກເຮົາໃຫ້ພັກຢູ່ນຳພວກເຂົາເປັນເວລາ 7 ວັນ, ແລ້ວພວກເຮົາກໍເດີນທາງໄປເຖິງນະຄອນໂລມ. ພວກຄົນທີ່ເຊື່ອໃນນະຄອນໂລມໄດ້ຍິນຂ່າວກ່ຽວກັບພວກເຮົາ, ພວກເຂົາຈຶ່ງອອກມາຫາພວກເຮົາທີ່ຕະຫຼາດອາປີໂອ ແລະ ທີ່ສາລາສາມຫຼັງເພື່ອພົບພໍ້ກັບພວກເຮົາ. ພໍໂປໂລເຫັນພວກເຂົາ, ເພິ່ນກໍໂມທະນາຂອບພະຄຸນພະເຈົ້າ ແລະ ໄດ້ຮັບຄວາມໜູນໃຈຂຶ້ນຢ່າງຫຼວງຫຼາຍ. ເມື່ອພວກເຮົາມາເຖິງນະຄອນໂລມແລ້ວ, ທາງການໂລມກໍອະນຸຍາດໃຫ້ໂປໂລຢູ່ຕ່າງຫາກ ໂດຍມີທະຫານຄົນໜຶ່ງເປັນຜູ້ຍາມຮັກສາເພິ່ນ. ສາມວັນຕໍ່ມາ, ໂປໂລໄດ້ເຊື້ອເຊີນບັນດາຫົວໜ້າຂອງພວກຢິວໃນນະຄອນໂລມມາປະຊຸມ ແລະ ເພິ່ນກ່າວແກ່ພວກເຂົາວ່າ, ຊາວອິດສະຣາເອນເພື່ອນຮ່ວມຊາດເອີຍ, ເຖິງແມ່ນວ່າຂ້າພະເຈົ້າບໍ່ໄດ້ເຮັດສິ່ງໃດຜິດຕໍ່ປະຊາຊົນຂອງພວກເຮົາ ຫຼື ຝ່າຝືນທຳນຽມທີ່ພວກເຮົາໄດ້ສືບທອດມາຈາກບັນພະບຸລຸດຂອງພວກເຮົາກໍຕາມ, ແຕ່ຂ້າພະເຈົ້າກໍຍັງຕົກເປັນນັກໂທດໃນນະຄອນເຢຣູຊາເລັມ ແລະ ຖືກມອບໃຫ້ພວກໂຣມ. ຫຼັງຈາກທີ່ສອບຖາມຂ້າພະເຈົ້າແລ້ວ, ພວກໂຣມຢາກປ່ອຍຂ້າພະເຈົ້າ, ເພາະພວກເຂົາບໍ່ພົບຄວາມຜິດທີ່ຂ້າພະເຈົ້າສົມຄວນຈະຕ້ອງຕາຍ. ແຕ່ເມື່ອພວກຢິວກ່າວຄັດຄ້ານ, ເຮົາຈຳເປັນຕ້ອງຂໍອຸທອນເຖິງຈັກກະພັດ. ແຕ່ບໍ່ແມ່ນວ່າເຮົາມີອັນໃດຈະຟ້ອງຊົນຮ່ວມຊາດຂອງເຮົາ. ດ້ວຍເຫດນີ້ແຫຼະ ເຮົາຈຶ່ງເຊີນທ່ານທັງຫຼາຍມາ ເພື່ອຈະໄດ້ເຫັນໜ້າ ແລະ ເວົ້າກັບພວກທ່ານ. ເພາະທີ່ເຮົາຖືກລ່າມໂສ້ນີ້ ກໍເນື່ອງດ້ວຍຄວາມຫວັງຂອງຊົນຊາດອິດສະຣາເອນ. ພວກເຂົາຕອບໂປໂລວ່າ, ພວກເຮົາບໍ່ໄດ້ຮັບຈົດໝາຍໃດໆຈາກແຂວງຢູດາຍກ່ຽວກັບທ່ານ ແລະ ທັງບໍ່ມີພີ່ນ້ອງຂອງພວກເຮົາຜູ້ໃດຜູ້ໜຶ່ງມາລາຍງານ ຫຼື ກ່າວສິ່ງທີ່ບໍ່ດີກ່ຽວກັບທ່ານ. ແຕ່ພວກເຮົາຕ້ອງການຢາກໄດ້ຍິນຄວາມຄິດເຫັນຂອງທ່ານ, ເພາະພວກເຮົາຮູ້ວ່າຝ່າຍນິກາຍນີ້ຖືກຂັດຂວາງຢູ່ທຸກທີ່ທຸກບ່ອນ. ເມື່ອພວກເຂົານັດວັນພົບກັບໂປໂລ, ຄົນຈຳນວນຫຼາຍກວ່າເກົ່າໄດ້ມາຫາທີ່ບ່ອນພັກຂອງເພິ່ນ. ເພິ່ນຈຶ່ງກ່າວອະທິບາຍແກ່ພວກເຂົາຕັ້ງແຕ່ເຊົ້າຈົນຄ່ຳ, ເປັນພະຍານເຖິງລາຊະອານາຈັກຂອງພະເຈົ້າຢ່າງຄົບຖ້ວນ ແລະ ຊັກຊວນໃຫ້ພວກເຂົາຮັບເຊື່ອໃນພະເຢຊູເຈົ້າ, ໂດຍໃຊ້ຂໍ້ຄວາມຈາກກົດບັນຍັດຂອງໂມເຊ ແລະ ຈາກຜູ້ທຳນວາຍເປັນຫຼັກ. ບາງຄົນກໍເຊື່ອຕາມຄຳທີ່ໂປໂລກ່າວນັ້ນ, ແຕ່ຄົນອື່ນນັ້ນບໍ່ເຊື່ອ. ເມື່ອຄວາມເຫັນບໍ່ລົງລອຍກັນ, ພວກເຂົາຈຶ່ງລາຈາກກັນໄປ. ຫຼັງຈາກໂປໂລໄດ້ກ່າວຄຳໜຶ່ງຕື່ມອີກວ່າ, ພະວິນຍານບໍລິສຸດເຈົ້າໄດ້ຊົງກ່າວກັບບັນພະບຸລຸດຂອງເຈົ້າທັງຫຼາຍ ດ້ວຍເອຊາຍາຜູ້ທຳນວາຍຢ່າງຖືກຕ້ອງດີແລ້ວ, ເພາະພະອົງໄດ້ກ່າວວ່າ, ຈົ່ງໄປຫາພົນລະເມືອງນີ້ ແລະ ກ່າວວ່າ, ເຈົ້າທັງຫຼາຍຈະໄດ້ຍິນແທ້, ແຕ່ຈະບໍ່ເຂົ້າໃຈຈັກເທື່ອ, ຈະໄດ້ເຫັນແທ້, ແຕ່ຈະບໍ່ສັງເກດຈັກເທື່ອ, ດ້ວຍວ່າໃຈຂອງພົນລະເມືອງນີ້ກໍປຶກໜາ, ຫູກໍໜັກ, ຕາຂອງພວກເຂົາກໍຫຼັບເສຍ. ຢ້ານວ່າພວກເຂົາຈະສັງເກດດ້ວຍຕາ ແລະ ຈະໄດ້ຍິນດ້ວຍຫູ ແລະ ຈະຮູ້ດ້ວຍໃຈ, ແລ້ວຈະຕ່າວກັບມາ ແລະ ເຮົາຈະເຮັດໃຫ້ພວກເຂົາດີ. ດັ່ງນັ້ນ, ທ່ານທັງຫຼາຍຈົ່ງຮູ້ວ່າ ການທີ່ພະເຈົ້າຊົງໂຜດໃຫ້ພົ້ນນັ້ນ ກໍຖືກນຳໄປເຖິງຄົນຕ່າງຊາດແລ້ວ. ພວກເຂົານັ້ນແຫຼະຈະຮັບຟັງ. ເມື່ອໂປໂລກ່າວຄຳເຫຼົ່ານີ້ແລ້ວ, ພວກຢິວກໍຈາກໄປ ແລະ ກໍເກີດມີການຖຽງກັນເອງຢູ່ໃນພວກເຂົາ. ເປັນເວລາ 2 ປີທີ່ໂປໂລໄດ້ອາໄສຢູ່ໃນເຮືອນທີ່ຕົນເຊົ່າເອງ ແລະ ໃນທີ່ນັ້ນເພິ່ນໄດ້ຕ້ອນຮັບທຸກຄົນທີ່ມາຫາເພິ່ນ. ເພິ່ນໄດ້ປະກາດເລື່ອງອານາຈັກຂອງພະເຈົ້າ ແລະ ໄດ້ສັ່ງສອນເລື່ອງກ່ຽວກັບອົງພະເຢຊູຄຣິດເຈົ້າແກ່ທຸກຄົນດ້ວຍຄວາມກ້າຫານ ແລະ ຢ່າງເປີດເຜີຍ, ໂດຍບໍ່ມີຜູ້ໃດຂັດຂວາງ.